ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍກາບຄະນະສົງກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງ ພິນະຍະຕັງມະຍັງ. ຂໍພະສັດທຳອັນນຳໄພ ໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ສັດທາທານັງ ສີລະທານັງ ຫິລິໂອດຕະປິຍັງທານັງ ສຸຕະທານັນຈະຈາໂຄຈະ ປັນຍາເວສັດຕະມັງທານັງ ຍັດສະເອຕາທານາອັດຖິ ອິດທິຍາປຸລິສາສະວາ ສະເວເທວະມະຫັດຖະໂນ ໂລເກ ອະເຊໂຍ ເທວະມະນຸເສ. ຕັດສະມາສັດທັນຈະ ສີລັນຈະ ປະສາທັງ ທຳມະທັດສະນັງ ອະນຸຍຸນເຊທະ ເມທາວີ ສະຣັງ ພຸດທານະສາສະນັງ. ຄາຖານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ສັດຕະກະນິບາດ ປາລົບເລື່ອງຂອງຊັບເນາະ ປາລົບເລື່ອງຂອງຊັບ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍອະນຸໂມທະນາບຸນນຳຄອບຄົວພໍ່ອອກສິນ ແມ່ອອກຫິງເນາະ ທີ່ໄດ້ມອບສະຖານທີ່ໃຫ້ເປັນບ່ອນຈະເລີນກຸສົນ ໃນການຈະເລີນຈິດຕະພາວະນາແດ່ ດ້ວຍການຟັງທຳສົນທະນາທຳແດ່. ບັນຍາກາດດີມື້ນີ້ ມີຝົນພ້ອມ ມີຝົນລິນລົງມາ. ທາງນອກໄດ້ຍິນເນາະ ໄດ້ຍິນຢູ່. ມື້ນີ້ກໍຈະປາລົບເລື່ອງຊັບເນາະ. ຊັບນີ້ຄືຫຍັງ? ຊັບນີ້ ເພິ່ນໃຊ້ຄຳວ່າຖານະ ຫຼືວ່າຊັບ ສິ່ງທີ່ມີຢູ່ໃນໂລກນີ້ ທີ່ຢູ່ໃນການຄອບຄອງຂອງຕົນ ເອີ້ນສິ່ງເຫຼົ່ານັ້ນວ່າຊັບ ເປັນເຫດໃຫ້ເກີດຄວາມປຶ້ມປີຕິຍິນດີ. ແຕ່ວ່າຊັບນີ້ ພະສຳມາສຳພຸດທະເຈົ້າສະແດງໄວ້ສອງຢ່າງ ເອີ້ນວ່າຊັບພາຍໃນ ແລະ ຊັບພາຍນອກ. ຄົນເຮົາ ຖ້າຫາກວ່າບໍ່ມີຊັບ ແນ່ນອນແລ້ວກໍຕ້ອງລຳບາກເນາະ ໃນການດຳເນີນຊີວິດ ຄັນບໍ່ມີຊັບ. ຊັບກໍຈຳເປັນຕ້ອງມີ ເຮົາກໍຕ້ອງມີການສະແຫວງຫາຊັບ. ງ່າຍບໍ່ ສະແຫວງຫາຊັບນີ້ ແມ່ອອກນີ້? ບໍ່ງ່າຍເນາະ. ບາງເທື່ອກໍຍາກ ຍາກ ບາງເທື່ອກໍງ່າຍເນາະ. ບາງບຸກຄົນ ເງິນໄຫຼເຂົ້າບັນຊີມື້ລະເປັນຕື້ ແມ່ນເຮັດແນວໃດເນາະ? ບາດພວກເຮົານີ້ໄຫຼອອກມື້ລະເປັນຕື້ແມ່ນບໍ່? ກໍຍັງດີໄດ້ມີຕື້ໃຫ້ໄຫຼເນາະ ແມ່ອອກມີ ຍັງມີເປັນຕື້ໃຫ້ໄຫຼ. ຄົນເຮົາເຮັດບຸນມາບໍ່ຄືກັນ. ບາງຄົນກໍເຮັດບຸນມາດີ ກໍມີຊັບຫຼາຍ. ບາງຄົນເຮັດບຸນມາບໍ່ດີ ກໍມີຊັບຫຼຸດຢ່ອນລົງໄປຕາມລຳດັບ. ການສະແຫວງຫາກະຍາກແດ່ງ່າຍແດ່ ມັນກະເປັນທຳມະດານະ. ມີເລື່ອງເຄີຍເກີດຂຶ້ນໃນສະໄໝພຸດທະການ ມີມະຫາອຳມາດຜູ້ໜຶ່ງ ເພິ່ນຊື່ວ່າ ປຸກຄະເສນາບໍດີ. ຢາກໃຫ້ຈື່ຊື່ເພິ່ນເດີ ເປັນເສນາບໍດີຂອງພະເຈົ້າປະເສນທິໂກສົນ ຊື່ວ່າປຸກຄະ. ປຸກຄະເສນາບໍດີນີ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າແລ້ວ ກາບຖວາຍບັງຄົມພະພຸດທະເຈົ້າຮຽບຮ້ອຍ ໄດ້ກາບທູນພະພຸດທະເຈົ້າວ່າ ຂ້າແດ່ພະອົງຜູ້ຈະເລີນ ຈັ່ງແມ່ນໜ້າອັດສະຈັນເນາະ ຂ້ານ້ອຍ ໜ້າອັດສະຈັນແທ້ໆ. ມິຄາລະເສດຖີລວຍໆ ລາວເປັນຫຼານຂອງໂລຫະນະເສດຖີ. ມິຄາລະເສດຖີຜູ້ນີ້ລວຍຫຼາຍ ລວຍຈົນວ່າເສນາບໍດີຄົນນີ້ຕ້ອງມາເວົ້າຕໍ່ໜ້າພະພຸດທະເຈົ້າ. ພວກເຮົາເຄີຍເອົາເລື່ອງຄົນລວຍໄປເວົ້າບໍ່? ໄປເວົ້າສູ່ໝູ່ຟັງຫັ້ນ ຕາຍ ລວຍບໍ່ລວຍນະ ຮູ້ໄດ້ຈັ່ງໃດລະ? ໄປເບິ່ງແຫວນເພັດລາວ ບັກໃຫຍ່ເນາະ ສ້ອຍຄໍບັກໃຫຍ່ ດິນດອນຕອນຫຍ້າ ລົດລາງພາຫະນະ ບ້ານຊ່ອງທີ່ດິນນະ ໂອ້ຍ ມີແຕ່ແນວຫຼູຫຼາໂອອາ ລວຍໆ. ເຮົາກໍມັກຈະເອົາມາເວົ້າສູ່ກັນຟັງແມ່ນບໍ່? ແມ່ອອກຍິງນີ້ກໍເຄີຍເອົາມາເວົ້າສູ່ອາດຕະມາຟັງ ບໍ່ແມ່ນມາເວົ້າຫຼືມາຈົ່ມກໍບໍ່ຈັກເດ້. ອາຈານ ຜູ້ນັ້ນລວຍໆ ເພິ່ນວ່າ. ໂອ້ຍ ລວຍກໍເລື່ອງຂອງເຂົາ ກໍເລີຍ ເຂົາລວຍເນາະ. ບາງເທື່ອເຮົາອົດບໍ່ໄດ້ເນາະ ເຫັນຄົນລວຍແລ້ວເຮົາກໍອົດບໍ່ໄດ້. ບໍ່ແມ່ນຫາກໍເປັນເດ້ແນວນີ້ ເປັນມາແຕ່ສະໄໝພຸດທະການ. ລາວເຫັນຄວາມລວຍຂອງເສດຖີຄົນນີ້ ລາວກໍເລີຍອົດບໍ່ໄດ້ ຕ້ອງໄປເວົ້າກັບພະພຸດທະເຈົ້າພຸ້ນນະ. ພະພຸດທະເຈົ້າກໍເລີຍຖາມວ່າ ອຸຄະເອີຍ ລາວລວຍສ່ຳໃດເກາະ ມິຄາລະເສດຖີນີ້ນະ? ອຸຄະເສນາບໍດີກໍເລີຍກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ ສະເພາະທອງຄຳເທົ່ານັ້ນມີຢູ່ 100,000 ລິ້ມ. ຫຼາຍບໍ່ ທອງຄຳ 100,000 ລິ້ມນີ້? ທອງຄຳຊື່ໆເດ້ ຍັງບໍ່ນັບເງິນ ບໍ່ນັບຊັບຢ່າງອື່ນ ທີ່ດິນ ບ້ານຊ່ອງ ງົວຄວາຍ ຊ້າງມ້າ ບໍ່ນັບ ເອົາສະເພາະທອງຄຳເທົ່ານັ້ນມີຢູ່ 100,000 ລິ້ມ. ລິ້ມໜຶ່ງນີ້ປະມານເທົ່າໃດ? ລິ້ມໜຶ່ງຈັກກິໂລ? ກິໂລໜຶ່ງບໍ່? ໄດ້ບໍ່ກິໂລໜຶ່ງ? ລິ້ມໜຶ່ງຫັ້ນ ປະມານ 1 ກິໂລເນາະ ລິ້ມໜຶ່ງ. 60 ເທົ່າໃດບາດຕໍ່ລິ້ມໜຶ່ງ? 65 ບາດນະ ບາດລະ 70,000 ຮອດ 70,000 ບໍ່ດຽວນີ້? 65,000. ໂອ້ ລອງໄປຄິດໄລ່ເບິ່ງເດີ ລາວລວຍບໍ່? ບໍ່ນັບເຖິງເງິນສົດ ບໍ່ນັບເຖິງເຄື່ອງໃຊ້ໄມ້ສອຍທີ່ສຳເລັດດ້ວຍທອງຄຳ. ພະຜູ້ມີພະພາກເຈົ້າໄດ້ຍິນອຸຄະເສດຖີເວົ້າແນວນັ້ນ ກໍເລີຍຕັດວ່າ ອຸຄະເອີຍ ຊັບແບບນັ້ນກໍມີຢູ່ ເຮົາບໍ່ກ່າວວ່າບໍ່ມີເດ້. ກໍດີແລ້ວທີ່ເພິ່ນມີຫັ້ນນະ ເພາະວ່າພະພຸດທະເຈົ້າເອງນີ້ ກ່ອນທີ່ເພິ່ນຈະບວດ ເພິ່ນມີຂຸມຊັບຢູ່ສີ່ຂຸມ ຂຸມໜຶ່ງຫັ້ນ 16 ກິໂລ ກວ້າງ 16 ກິໂລ ຂຸມຊັບຂອງເພິ່ນຫັ້ນນະ. ຂຸມທີສອງກໍຫຼຸດລົງມາ 12 ກິໂລ 8 ກິໂລ 4 ກິໂລ ຂຸມຊັບເດ້. ລອງຄິດເບິ່ງເນາະ ວ່າມັນຫຼາຍສ່ຳໃດນະ. ແຕ່ຫຼັງຈາກເພິ່ນບວດປຶບ ຊັບຫາຍໝົດເລີຍ ບໍ່ມີໃຜເຫັນອີກເລີຍຊັບຫັ້ນນະ. ເພິ່ນກໍເລີຍບອກວ່າ ອຸຄະເອີຍ ຊັບຫັ້ນມັນມີຢູ່ ແຕ່ຊັບເຫຼົ່ານີ້ນີ້ນະ ມັນຍັງເປັນສາທາລະນະ. ສາທາລະນະແກ່ຫຍັງ? ສາທາລະນະແກ່ໄຟ ແກ່ນ້ຳ ແກ່ໂຈນ ແກ່ພະລາຊາ ແລະ ແກ່ທາຍາດຜູ້ບໍ່ເປັນທີ່ຮັກ. ພວກເຮົາຄົງຈະເຫັນກັນດີເນາະ ເຫດແຫ່ງການເສຍຊັບແຕ່ລະມື້ແຕ່ລະເວັນນີ້ເຮົາເຫັນເນາະ. ບາງເທື່ອກໍໄດ້ຍິນຂ່າວວ່າໄຟໄໝ້ຢູ່ນີ້ ໄຟໄໝ້ຢູ່ຫັ້ນ ແມ່ນບໍ່? ບາງເທື່ອກໍໄດ້ຍິນຂ່າວມາແລ້ວ ເຂື່ອນແຕກບໍ ນ້ຳຖ້ວມບໍ ເສຍຫາຍ. ບາງເທື່ອກໍໄດ້ຍິນຂ່າວວ່າໂຈນໄປປຸ້ນນີ້ໄປປຸ້ນນັ້ນ. ຊ່ວງປີກາຍນີ້ບໍ ອັນວ່າໂຈນເປັນສິບແມ່ນບໍ່? ໄປປຸ້ນເຮືອນຄົນຫັ້ນນະ. ໂອ້ ມັນໄປເປັນຝູງເລີຍ. ສາທາລະນະຢູ່, ບາງເທື່ອກໍໄດ້ຍິນຂ່າວແຫຼະ ທາງລັດຖະການເພິ່ນເນາະ ກໍໄປຍຶດເອົາ, ເຈົ້າເຮັດບໍ່ຖືກບໍ່ຕ້ອງ ຜິດກົດລະບຽບຂອງເພິ່ນບາງຢ່າງບາງປະການ ເພິ່ນກໍໄປຍຶດເອົາ ຮິບເອົາ. ມັນສາທາລະນະຕົວນີ້ ມັນສາທາລະນະ. ມີໂຍມຄົນໜຶ່ງມາເວົ້າກັບອາດຕະມາ ພີ່ນ້ອງອາຈານນະ ຂ້ານ້ອຍຊວນໄປວັດບໍ່ໄປຈັກເທື່ອ ວ່າຊັ້ນ. ເຫັນບໍ່ ລູກຊາຍເພິ່ນໂກງໄປ 800 ລ້ານບາດ, ບອກວ່າໄປຟັງທຳແດ່ ໄປຫາອາຈານແຊມແດ່ ບໍ່ໄປຈັກເທື່ອ ເພິ່ນວ່າ. ຖືກລູກຕົວເອງໂກງ 800 ລ້ານບາດ. ໂອ້ ລູກແທ້ໆເດ້ນີ້ ແນວນີ້ເລີຍ. ແລ້ວເຮົາຈະໄວ້ໃຈຜູ້ໃດໄດ້ລະບັດນີ້ເນາະ? ນີ້ ພະພຸດທະເຈົ້າເລີຍບອກວ່າ ຊັບສົມບັດມັນສາທາລະນະ. ບາງເທື່ອໄຟໄໝ້ໄດ້, ບາງເທື່ອນ້ຳຖ້ວມໄດ້, ບາງເທື່ອໂຈນກໍລັກຂະໂມຍໄດ້, ບາງເທື່ອຜູ້ເປັນໃຫຍ່ກໍຮິບເອົາໄປໄດ້, ແຕ່ບາງເທື່ອກໍຄົນໃນຄອບຄົວ ລູກເຕົ້າຫຼານເຫຼນນັ້ນແຫຼະ ລ້າງຜານກັນ. ນີ້ເປັນສາທາລະນະຢູ່. ແຕ່ວ່າເພິ່ນວ່າ ມີຊັບຢູ່ເຈັດຢ່າງເດີ ທີ່ບໍ່ສາທາລະນະແກ່ໄຟ ແກ່ນ້ຳ ແກ່ໂຈນ ແກ່ພະລາຊາ ແລະ ແກ່ທາຍາດຜູ້ບໍ່ເປັນທີ່ຮັກ. ມີຢູ່ຊັບເຈັດປະການ. ເຈັດປະການຄືຫຍັງແດ່? ຊັບຄືສັດທາ, ຊັບຄືສີນ, ຊັບຄືຫິລິ ໂອດຕັບປະ ສຸດຕະ ຈາຄະ ແລະ ປັນຍາ. ຈື່ບໍ່? ເປັນຕາຈື່ບໍ່ລະ? ສັດທາ, ສີນ, ຫິລິ ໂອດຕັບປະ ສຸດຕະ ຈາຄະ ແລະ ປັນຍາ. ນີ້ເອີ້ນວ່າອະລິຍະຊັບ, ຊັບອັນປະເສີດ. ຊັບແບບນີ້ນະ ຈະຕິດຕາມຜູ້ຕາຍໄປນຳໄດ້. ຊັບຢ່າງອື່ນ ເຈົ້າຂອງຕາຍແລ້ວກະກາຍເປັນຂອງຜູ້ອື່ນ, ແຕ່ວ່າຊັບຄືສັດທາເປັນຕົ້ນນີ້ ມັນຕິດຕາມເຮົາໄປໄດ້. ພະພຸດທະເຈົ້າໄດ້ບອກວ່າ ຊັບເຫຼົ່ານີ້ບໍ່ສາທາລະນະແກ່ນ້ຳ, ບໍ່ສາທາລະນະແກ່ໄຟ, ບໍ່ສາທາລະນະແກ່ໂຈນ, ແກ່ພະລາຊາ ຫຼື ແກ່ທາຍາດຜູ້ບໍ່ເປັນທີ່ຮັກ. ມັນບໍ່ເປັນສາທາລະນະ, ໃຜກໍເອົາໄປຈາກຕົວເອງບໍ່ໄດ້. ສັດທາເປັນຈັ່ງໃດ? ສັດທາ ຄັນເວົ້າຕາມສະພາວະ ຄືສັດທາຄືຄວາມເຫຼື້ອມໃສ ແມ່ນບໍ່? ຄວາມເຫຼື້ອມໃສ ຄວາມຜ່ອງໃສຂອງໃຈ ເອີ້ນວ່າສັດທາ. ແຕ່ສັດທາທີ່ມັນເປັນປະໂຫຍດເກື້ອກູນແທ້ໆນີ້ນະ ພະອົງຊົງໝາຍເຖິງສັດທາໃນພະລັດຕະນະໄຕ. ພະອົງເລີຍບອກວ່າ ພິກຂຸທັງຫຼາຍ ສັດທາເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ມີຄວາມເຫຼື້ອມໃສໃນຄຸນຂອງພະພຸດທະເຈົ້າແບບນີ້ວ່າ ພະຜູ້ມີພະພາກເຈົ້າພະອົງນັ້ນເປັນອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສະເດັດໄປດີແລ້ວ, ຮູ້ແຈ້ງໂລກ, ເປັນສາລະຖີຜູ້ຝຶກຄົນຜູ້ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຜູ້ຕື່ນຜູ້ເບີກບານແລ້ວ ແລະ ເປັນຜູ້ຈຳແນກແຈກແຈງທຳສັ່ງສອນສັດ. ນີ້ເອີ້ນວ່າສັດທາ. ເພິ່ນເວົ້າແຕ່ພະພຸດທະເຈົ້າເດ້ ເວົ້າພະພຸດທະເຈົ້າແລ້ວບໍ່ຈຳເປັນຕ້ອງເວົ້າເຖິງພະທຳ, ບໍ່ຈຳເປັນຕ້ອງເວົ້າເຖິງພະສົງ. ຄັນເຈົ້າເຊື່ອວ່າພະພຸດທະເຈົ້ານີ້ນະ ຕັດສະຮູ້ເອງໂດຍຊອບ, ເຈົ້າຈະບໍ່ເຫຼື້ອມໃສໃນທຳຂອງພະອົງສະແດງ, ບໍ່ແມ່ນຖານະ, ບໍ່ແມ່ນໂອກາດ. ຫາກເຈົ້າເຫຼື້ອມໃສໃນພະພຸດທະເຈົ້າ, ເຈົ້າຊື່ວ່າເຫຼື້ອມໃສໃນພະທຳ. ເມື່ອເຈົ້າເຫຼື້ອມໃສໃນພະທຳ, ເຈົ້າຊື່ວ່າເຫຼື້ອມໃສໃນພະສົງ. ສະນັ້ນ ພະສູດບາງສູດ ພະພຸດທະເຈົ້າຕັດລວມ ເຫຼື້ອມໃສໃນພະພຸດ ໃນພະທຳ ໃນພະສົງ. ບາງສູດຕັດສະເພາະເຫຼື້ອມໃສໃນພະພຸດທະເຈົ້າ, ແຕ່ໝາຍລວມແລ້ວ ບາງເທື່ອເວົ້າແຕ່ຄວາມເຫຼື້ອມໃສກັບພະພຸດທະເຈົ້າ ແລະ ພະສົງ, ບໍ່ເວົ້າພະທຳນຳ, ແຕ່ກະຊື່ວ່າໄດ້ເວົ້າເອົາໄວ້ແລ້ວເນາະ. ຄັນມີຢ່າງໃດຢ່າງໜຶ່ງຊື່ວ່າມີໝົດ, ຕ່າງແຕ່ວ່າຕອນນັ້ນນີ້ເພິ່ນຢາກນຳສະເໜີອີ່ຫຍັງ. ຢ່າງເຊັ່ນໃນອະນຸດຕະລິຍະສູດ ອະນຸດຕະລິຍະທຳຫົກປະການ ແມ່ນບໍ່? ລາພານຸດຕະລິຍະເປັນຈັ່ງໃດ? ບຸກຄົນໃດກໍຕາມ ໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າກໍຕາມ ຫຼື ເຫຼື້ອມໃສໃນສາວົກຂອງພະສຳມາສຳພຸດທະເຈົ້າພະອົງນັ້ນ ຊື່ວ່າເຫຼື້ອມໃສໃນສິ່ງທີ່ປະເສີດ, ເປັນຄວາມເຫຼື້ອມໃສອັນປະເສີດທີ່ສຸດ, ເປັນລາບອັນປະເສີດທີ່ສຸດ, ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ, ເພື່ອສະຫງົບລະງັບ, ເພື່ອຮູ້ແຈ້ງ, ເພື່ອພະນິບພານໂດຍສ່ວນດຽວ. ໃນພະສູດນີ້ເວົ້າແຕ່ເຫຼື້ອມໃສໃນພະພຸດທະເຈົ້າ ແລະ ເຫຼື້ອມໃສໃນພະສົງ, ບໍ່ເວົ້າພະທຳໄວ້, ແຕ່ກໍຂໍໃຫ້ຮູ້ວ່າມີຢູ່ແລ້ວ ໂດຍບໍ່ຕ້ອງກ່າວເຖິງເນາະ. ອັນນີ້ເອີ້ນວ່າສັດທາ. ສີນເປັນຈັ່ງໃດ? ອັນນີ້ພວກເຮົາຮູ້ກັນດີ. ສີນກໍຄືຄວາມງົດເວັ້ນ ແມ່ນບໍ່? ງົດເວັ້ນຈາກຫຍັງ? ເວັ້ນຈາກກາຍະກຳ, ວະຈີກຳທີ່ມີໂທດ. ຫາກເປັນສີນຂອງຄະລືຫັດ ກໍເວັ້ນຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາ. ນີ້ເອີ້ນວ່າສີນນະ, ເອີ້ນວ່າສີນ. ພະພຸດທະເຈົ້າກໍເລີຍຕັດແບບນີ້, ພິກຂຸທັງຫຼາຍ, ຊັບຄືສີນເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາ, ອັນເປັນທີ່ຕັ້ງແຫ່ງຄວາມປະໝາດ, ນີ້ຊື່ວ່າສີນ. ນີ້ເອີ້ນວ່າສີນເດີ ເພິ່ນວ່າເນາະ. ພິກຂຸທັງຫຼາຍ, ຫິລິເປັນແນວໃດ? ຫິລິແປວ່າຄວາມລະອາຍ, ແຕ່ອີກຢ່າງໜຶ່ງກໍຄືຄວາມລັງກຽດເນາະ. ຄວາມລັງກຽດເໝືອນກັບຫຍັງ? ເໝືອນກັບບຸກຄົນລັງກຽດຕໍ່ອຸດຈາລະ. ພະອົງເລີຍບອກວ່າ ພິກຂຸທັງຫຼາຍ, ຫິລິເປັນແນວໃດ? ຄືຄວາມລະອາຍ, ໄດ້ແກ່ຄວາມລະອາຍໃນກາຍະກຳທີ່ມີໂທດ, ວະຈີກຳທີ່ມີໂທດ ແລະ ມະໂນກຳທີ່ມີໂທດ. ນີ້ແຫຼະເອີ້ນວ່າຄວາມລະອາຍ. ເໝືອນກັບຄົນຜູ້ມັກແຕ່ງໂຕ, ມັກແຕ່ງບໍ່ແມ່ອອກນິງ? ເມື່ອໄດ້ອາບນ້ຳຊົງເກົ້າ ແຕ່ງໂຕສະອາດສະອ້ານແລ້ວ, ໄປເຫັນຫຼຸມອຸດຈາລະຫຼຸມໃຫຍ່, ຍ່ອມລັງກຽດ ບໍ່ຢາກຈະລົງສູ່ຫຼຸມອຸດຈາລະນັ້ນ. ແມ້ສັນໃດ, ຄົນຜູ້ມີຫິລິ ມີຄວາມລະອາຍຕໍ່ກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ລະອາຍຕໍ່ຄວາມຊົ່ວນານາປະການກໍສັນນັ້ນເໝືອນກັນ. ບໍ່ຢາກແມ້ແຕ່ຈະຄິດແນວບໍ່ດີ, ຈະເວົ້າແນວບໍ່ດີ, ຈະເຮັດແນວບໍ່ດີ. ນີ້ເອີ້ນວ່າຫິລິເນາະ. ພິກຂຸທັງຫຼາຍ, ໂອດຕັບປະເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ຫວາດສະດຸ້ງຕໍ່ກາຍະກຳ, ວະຈີກຳ, ມະໂນກຳທີ່ມີໂທດ ຫຼື ຕໍ່ບາບອະກຸສົນລະທຳຢ່າງໃດຢ່າງໜຶ່ງ. ນີ້ເອີ້ນວ່າໂອດຕັບປະ. ແຕ່ເວລາມັນມາ ມານຳກັນ, ບອກຕັ້ງ ເວົ້າໃຫ້ແຍກຊື່ໆ, ແຕ່ເວລາເກີດ ເກີດນຳກັນແນ່ນອນ, ຫິລິໂອດຕັບປະນີ້. ເຈົ້າລະອາຍ ລັງກຽດດຽດຊັງຕໍ່ຄວາມຊົ່ວ, ຄວາມຫວາດສະດຸ້ງຕໍ່ຄວາມຊົ່ວ ແລະ ສະຫຼັດອອກບໍ່ເຮັດມັນກໍຕ້ອງມີຄືກັນເນາະ. ຕ່າງແຕ່ເຫດມັນ. ຫິລິປາລົບຕົນ, ໂອດຕັບປະປາລົບໂລກ. ປາລົບຕົນແນວໃດ? ຫິລິນີ້ນະ, ຂ້ອຍມີຊາດກຳເນີດສູງສົ່ງເດ້, ຂ້ອຍເຮັດຄວາມຊົ່ວນີ້ບໍ່ຄວນ. ຫຼືວ່າຂ້ອຍມີໄວອັນແກ່ແລ້ວເດ້, ຂ້ອຍຈະໄປເຮັດຄືເດັກນ້ອຍບໍ່ຄວນ. ອັນນີ້ເປັນກຳທີ່ເດັກນ້ອຍເຂົາເຮັດ. ຂ້ອຍມີຄວາມຮູ້ເດ້, ຂ້ອຍເປັນຜູ້ມີສຸດຕະ, ຂ້ອຍສະດັບຮັບຟັງມາດີແລ້ວເດ້, ຂ້ອຍຈະເຮັດແບບນີ້ບໍ່ຄວນ. ອັນນີ້ມັນປາລົບຕົວເອງເດ້. ຫິລິມັນປາລົບຕົວເອງ, ແຕ່ໂອດຕັບປະມັນປາລົບເຫດພາຍນອກ. ເຈົ້າເຮັດແບບນີ້ ຄົນອື່ນຕຳໜິຕິຕຽນເຈົ້າໃດ໋, ນັກປາດບັນດິດຫຼີກຫ່າງເຈົ້າໃດ໋, ພຸດທະບໍລິສັດນີ້ຈະບໍ່ຄົບຄ້າສະມາຄົມເຈົ້າ, ເຈົ້າຈະຖືກລົງໂທດທັນເດ້, ຕາຍໄປແລ້ວຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກເດ້. ໂອດຕັບປະມັນປາລົບເຫດພາຍນອກແບບນີ້ເກີດຂຶ້ນ, ແຕ່ວ່າເວລາເກີດ ເກີດນຳກັນ. ເພິ່ນເລີຍອຸປະມາເໝືອນກັບບຸກຄົນບາງຄົນເນາະ ເປັນຜູ້ໃຫຍ່ແລ້ວ, ເມື່ອອາບນ້ຳຊົງເກົ້າມາລຽບຮ້ອຍ, ແຕ່ງອົງຊົງເຄື່ອງງົດງາມແລ້ວ, ເຫັນຫຼຸມອຸດຈາລະ ແລະ ໃນຫຼຸມອຸດຈາລະນັ້ນມີອະສໍລະພິດ, ມີງູເຫົ່າຢູ່ໃນນັ້ນ. ຍ່ອມບໍ່ກ້າລົງໄປສູ່ຫຼຸມນັ້ນ, ບໍ່ກ້າຢຽດມືເຂົ້າໄປໃນຫຼຸມນັ້ນ ແມ້ສັນໃດ. ຄົນທີ່ມີຫິລິໂອດຕັບປະກໍສັນນັ້ນຄືກັນ. ເຮົາບໍ່ຢາກຈະລົງສູ່ຫຼຸມອຸດຈາລະ ເພາະລັງກຽດມັນ, ແມ່ນບໍ່? ຂີ້ດຽດມັນ ແລະ ເຮົາຢ້ານອະສໍລະພິດຈະ ກັດເຮົາ ແມ່ນບໍ່? ຄືກັນເລີຍ ເພິ່ນວ່າ ຜູ້ມີຫິລິ ແລະ ໂອດຕັບປະເກີດຂຶ້ນກະແນວດຽວກັນນີ້ ລະອາຍ ຫວັ່ນເກງ ຫວາດສະດຸ້ງຕໍ່ຄວາມຊົ່ວນານາປະການ ແບບນັ້ນຄືກັນເນາະ. ອັນນີ້ເອີ້ນວ່າຫິລິໂອດຕັບປະ. ພິກຂຸທັງຫຼາຍ, ສຸຕະເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ເປັນຜູ້ໄດ້ສະດັບຮັບຟັງຫຼາຍ, ໄດ້ຍິນໄດ້ຟັງມາຫຼາຍ, ຊົງຈຳໄດ້ດີ, ຄ່ອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍທິດຖິ. ເຊິ່ງທຳຄືສຸດຕະ ເຄຍະ ເວຍາກະລະນະ ຄາຖາ ອຸທານ ອິຕິວຸດຕະກະ ຊາຕະກະ ອັບພຸຕະ ແລະ ເວທັນລະທຳ ທີ່ພະພຸດທະເຈົ້າຕັດໄວ້ນີ້ແລ້ວນັ້ນ ນີ້ແຫຼະຮຽກວ່າສຸດຕະ ຫຼື ພະຫູສູດເນາະ. ພະຫູນີ້ແປວ່າຫຼາຍ, ພະຫູສຸດຕະກໍຄືຟັງຫຼາຍ, ແຕ່ບໍ່ແມ່ນແຄ່ຟັງເດ້, ຟັງແລ້ວເຂົ້າໃຈ. ໄອ້ການຟັງແລ້ວເຂົ້າໃຈນີ້ເອີ້ນວ່າສຸດຕະເກີດຂຶ້ນ. ສຸດຕະໝາຍເຖິງປັນຍາເດ້, ບໍ່ແມ່ນແຄ່ການຟັງເດ້. ຫາກຟັງແຕ່ບໍ່ໄດ້ຮູ້ເລື່ອງຫຍັງເລີຍ, ບໍ່ເຂົ້າໃຈຫຍັງເລີຍ, ເອີ້ນວ່າຟັງສຽງ, ເພິ່ນວ່າ ຍັງບໍ່ເອີ້ນວ່າສຸດຕະເນາະ, ຍັງບໍ່ເອີ້ນວ່າສຸດຕະ. ຄັນຟັງແລ້ວ ອໍ ອັນນີ້ເປັນແບບນີ້ ອັນນັ້ນເປັນແບບນັ້ນ, ນີ້ເອີ້ນວ່າສຸດຕະເກີດຂຶ້ນແລ້ວນະ. ພິກຂຸທັງຫຼາຍ, ຈາຄະເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເປັນຜູ້ມີໃຈປາສະຈາກມົນທິນ ຄືຄວາມຂີ້ຖີ່ຢູ່ຄອງເຮືອນ, ມີຈາຄະອັນປ່ອຍແລ້ວ, ເປັນຜູ້ມີມືອັນຊຸ່ມ. ຄຳວ່າມືຊຸ່ມກໍຄືເໝືອນກັບລ້າງຢູ່ຕະຫຼອດເວລາ ແລະ ສາມາດຫຍິບຈັບຂອງໃຫ້ຄົນອື່ນໄດ້ຢູ່ຕະຫຼອດ. ວ່າແຕ່ມີຄົນຂໍ ສາມາດຈັບໃຫ້ໄດ້ຢູ່ຕະຫຼອດ. ເປັນຜູ້ຍິນດີໃນການໃຫ້ປັນ, ເປັນຜູ້ຄວນແກ່ການຂໍ, ຍິນດີໃນການຈຳແນກແບ່ງປັນ. ນີ້ແຫຼະເອີ້ນວ່າຈາຄະ. ຈາຄະນີ້ຄັນເວົ້າໂດຍສັບມັນ ມັນໄດ້ຫຼາຍຄວາມໝາຍ. ໝາຍເຖິງການສະຫຼະກິເລດກໍໄດ້ເນາະ, ໝາຍເຖິງການສະຫຼະກິເລດກໍໄດ້. ແຕ່ຈາຄະໂຕນີ້ນີ້ນະ ເພິ່ນມຸ່ງເນັ້ນໄປເຖິງການສະຫຼະສິ່ງພາຍນອກເນາະ, ການສະຫຼະສິ່ງຂອງພາຍນອກ. ໝາຍເຖິງການຍິນດີໃນການແບ່ງປັນເຂົ້ານ້ຳ ຊ້ຳປາ ຜ້າຜ່ອນ ທອນສະບາຍແກ່ຄົນອື່ນ. ຈະເປັນພໍ່ເປັນແມ່ ເປັນບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ມິດສະຫາຍກໍຕາມ ເປັນສະມະນະພາມກໍຕາມ ນີ້ເອີ້ນວ່າຈາຄະເນາະ. ພິກຂຸທັງຫຼາຍ, ປັນຍາເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ເປັນຜູ້ມີປັນຍາ ຮູ້ແຈ້ງນະ ໃນສັງຂານທັງຫຼາຍ ເປັນເຫດຊຳແລກຄວາມກິເລດເນາະ, ຊຳແລກກິເລດອັນເປັນເຫດໃຫ້ເປັນອະລິຍະ. ໝາຍເຖິງເຫັນ ຂໍອະໄພ ເຫັນເຊິ່ງສະພາບທຳຂອງສັງຂານທັງຫຼາຍ ໂດຍຄວາມບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ເພາະມີການເກີດຂຶ້ນ, ເສື່ອມສູນໄປ, ແຕກສະຫຼາຍໄປເປັນທຳມະດາ. ນີ້ເອີ້ນວ່າປັນຍາເນາະ. ນີ້ແຫຼະຊັບເຈັດປະການນີ້. ຊັບເຫຼົ່ານີ້ມັນເປັນຊັບພາຍໃນ ເຫັນບໍ່? ເປັນອະລິຍະຊັບ, ເປັນສິ່ງທີ່ປະເສີດ. ເພາະເຫດໃດ? ເພາະມັນນຳຊັບພາຍນອກມາໃຫ້. ຊັບພາຍນອກທີ່ເກີດຂຶ້ນໃນປັດຈຸບັນກັບພວກເຮົານີ້ນະ ເພາະເຮົາສ້າງຊັບພາຍໃນເອົາໄວ້. ບາງຄົນອາດຈະເກີດຄວາມຄິດແຍ້ງຂຶ້ນມາວ່າ ແມ່ນບໍ່? ເຂົາຊອກເຂົາຫາຕິ ເຂົາຈັ່ງມີ ແມ່ນບໍ່? ກໍປາກົດວ່າຄົນຊອກຄົນຫາແບບດຽວກັນນີ້ກໍຫຼາຍເນາະ ພໍອອກຕັງເນາະ, ແຕ່ປາກົດວ່າກໍສ່ຳຫັ້ນແຫຼະ. ແຕ່ບາງຄົນເຮັດໜ້ອຍກວ່າເຮົາຊ້ຳ, ໃຊ້ເວລາໜ້ອຍກວ່າເຮົາຊ້ຳ, ກັບໄດ້ຊັບຈຳນວນຫຼວງຫຼາຍ. ມັນຕ່າງກັນຢູ່ບ່ອນໃດ? ຕ່າງຢູ່ບ່ອນຂະຫຍັນບໍ ຫຼືວ່າຕ່າງຢູ່ທີ່ບຸນ? ຫຼາຍຄົນຂະຫຍັນ ແຕ່ກໍບໍ່ໄດ້ດັ່ງໃຈເລີຍເນາະ, ແຕ່ຫຼາຍຄົນຂີ້ຄ້ານ, ຂີ້ຄ້ານບໍ່ແມ່ນອອກເອງເດ້. ເນຍ ບາງຄົນຂີ້ຄ້ານບໍ່ໄດ້ເຮັດຫຍັງຫຼາຍ ແຕ່ກໍມີມາເລື້ອຍໆ ໄອ້ຊັບນີ້ນະ. ກໍຍ້ອນບຸນເຂົາເຈົ້ານັ້ນແຫຼະ, ຍ້ອນບຸນເຂົາເຈົ້າ. ສະນັ້ນ ຊັບພາຍນອກຈຶ່ງເກີດຂຶ້ນມາຈາກຊັບພາຍໃນເຫຼົ່ານີ້. ຖ້າຫາກບຸກຄົນໃດມີຊັບພາຍນອກ ແຕ່ຊັບພາຍໃນລົດຫາຍ, ຈິບຫາຍຄືກັນ. ຊັບສົມບັດພິນາດ ແມ່ນບໍ່? ຊັບສົມບັດພິນາດ. ສະນັ້ນ ພະຜູ້ມີພະພາກເຈົ້າກໍເລີຍສະຫຼຸບເປັນຄາຖາເອົາໄວ້ ສັດທາທະນັງ ສີລະທະນັງ ຫິລິໂອດຕັບປິຍັງທະນັງ ສຸຕະທະນັນຈະ ຈາໂຄຈະ ປ ປັນຍາເວສັດຕະມັງທະນັງ ຍັດສະເອຕາທະນາອັດຖິ ອິດທິຍາປຸລິສັດສະວາ ສະເວເທ ຂໍອະໄພ ສະເວມະຫັດທະໂນໂລເກ ອະເຊໂຍເທວາມະນຸດເສ ຕັດສະມາສັດທັນຈະສີລັນຈະ ປະສາທັງທຳມະທັດສະນັງ ອະນຸຍຸນເຊທະເມທາວີ ສະຣັງພຸດທານະສາສະນັງ. ຊັບຄືສັດທາ, ຊັບຄືສີນ, ຫິລິ, ໂອດຕັບປະ, ຊັບຄືສຸດຕະ, ຊັບຄືຈາຄະ ແລະ ຊັບຄືປັນຍາເປັນທີເຈັດ. ມີຢູ່ໃນບຸກຄົນໃດ ເຂົາຈະເປັນຊາຍກໍຕາມ ຍິງກໍຕາມ, ຜູ້ນັ້ນແຫຼະຊື່ວ່າເປັນຜູ້ມີຊັບຫຼາຍໃນໂລກ, ເປັນຜູ້ທີ່ມະນຸດ ແລະ ເທວະດາທັງຫຼາຍເອົາຊະນະບໍ່ໄດ້. ເພາະເຫດນັ້ນ, ບຸກຄົນຄວນເປັນຜູ້ມີສັດທາ, ມີສີນ ເນາະ ປະກອບດ້ວຍຄວາມເຫຼື້ອມໃສ. ເມື່ອມາລະລຶກເຖິງຄຳສອນຂອງພະສຳມາສຳພຸດທະເຈົ້າຢູ່ ຄວນເຮັດແບບນີ້. ຊັບເຈັດປະການຢ່າງທີ່ເວົ້າມາຂ້າງຕົ້ນນີ້ນະ ມີຢູ່ຜູ້ໃດ ເຂົາຈະເປັນຍິງ ຫຼື ເປັນຊາຍ ຊື່ວ່າມີຊັບຫຼາຍ. ເຖິງຈະເປັນຄົນທຸກຍາກປາກໝອງ ກໍຊື່ວ່າມີຊັບຫຼາຍ ເພາະມີອະລິຍະຊັບ. ອາດຕະມາເລົ່າເລື່ອງໜຶ່ງໃຫ້ຍາດໂຍມເຂົາເຈົ້າຟັງເມື່ອກ່ອນໜ້ານີ້ ເລື່ອງຂອງສຸປະພຸດທະກຸດຖິ. ທ້າວສຸປະພຸດທະກຸດຖິນີ້ ລາວເປັນໂລກເຮື້ອນ ບໍ່ມີທີ່ເພິ່ງພາອາໄສ, ຕ້ອງນອນກາງດິນ ກິນກາງຊາຍ ກາງຄືນລາວກໍເຈັບປວດທໍລະມານ ກໍໄຫ້ກໍຮ້ອງຢູ່. ແຕ່ວ່າມື້ໜຶ່ງກະຈະໄປຂໍທານກິນ, ພະພຸດທະເຈົ້າກໍສະແດງທຳຢູ່ທ່າມກາງບໍລິສັດໝູ່ໃຫຍ່ເປັນຫຼາຍພັນ. ລາວຫຼຽວເຫັນກໍເລີຍຢາກຈະໄດ້ອາຫານນະ. ໂອ້ ຄົນຫຼາຍແທ້ ເປັນຕາໄດ້ອາຫານເນາະ, ກໍເຂົ້າໄປ. ແຕ່ພໍເຂົ້າໄປຮອດ ທຸກຄົນງຽບ, ບໍ່ປາກ ບໍ່ເວົ້າ ບໍ່ຕິງ. ລາວກໍເລີຍຄິດວ່າ ເອະ ບໍ່ແມ່ນບ່ອນແຈກອາຫານດອກບໍ່ນີ້? ຄັນແຈກອາຫານມັນຕ້ອງສຽງດັງອຸ້ງອ້າງອຸ້ງອ້າງຢູ່ແມ່ນບໍ່? ເບິ່ງໄປເບິ່ງມາ ອ້າວ ພະສະມະນະໂຄດົມເທດເນາະ. ຟັງເທດມັນກໍບໍ່ເສຍຫາຍນະ, ຟັງຈັກບາດເບິ່ງກ່ອນນະ. ຕັ້ງໃຈຟັງເບິ່ງໂລດ ພວກຕັ້ງຈາກຂໍທານຈະໄປຂໍເສດອາຫານເຂົາເຈົ້າກິນ ໄປເກັບກິນນີ້ນະ. ຕັ້ງໃຈຟັງທຳ, ພະພຸດທະເຈົ້າກໍຖ້າລາວນີ້ແຫຼະມາ. ອິນຊີລາວມັນແກ່ຮອບແລ້ວເນາະ, ກໍຈົງໃຈໃຫ້ທຳມະເທສະນາຂອງພະອົງນີ້ ໃຫ້ລາວໄດ້ຍິນໂດຍສະເພາະພຸ້ນນະ, ຫ່າງເປັນຮ້ອຍໆແມັດ 200 ແມັດພຸ້ນນະ, ພະອົງຕັ້ງຢູ່ວ່າຄົນຫຼາຍພັນເນາະ, ແຕ່ໄດ້ຍິນເສີຍ ແລ້ວກໍງຽບຫູລົງຟັງ. ພະພຸດທະເຈົ້ານີ້ ເຮົາຢ່າໄປຄິດວ່າຄືຄົນເຮົາທຳມະດາເດ້. ເຫັນບໍ່ ເຂົາເຈົ້າຖາມກັນນະ, ພະພຸດທະເຈົ້າບໍ່ມີລຳໂພງໃນສະໄໝພຸດທະການນະ, ເທດໄດ້ຍິນໄດ້ຈັ່ງໃດ? ໂອ້ ເພິ່ນກໍບໍ່ແມ່ນຄົນທຳມະດາຄືເຮົາ, ສັ່ງສົມບາລະມີມາເພື່ອເທດໃຫ້ທຸກຄົນໄດ້ຍິນໂດຍສະເພາະ. ຈະເອົາຄືເຮົາມາເວົ້າກັນ ມັນກໍບໍ່ໄດ້ແຫຼະເນາະ. ພະພຸດທະເຈົ້າກໍຍັງວ່າ ພຸ້ນຢູ່ຂອບຈັກກະວານ ເພິ່ນຍັງໄດ້ຍິນສຽງເພິ່ນ. ຄົນຕື່ນທຳເນາະ, ເພິ່ນຕອບຄຳຖາມເຂົາເຈົ້າຫັ້ນນະ. ເຂົາເຈົ້າຖາມເພິ່ນ, ສະໄໝພຸດທະການຄົນຟັງທຳເປັນພັນໆ, ເພິ່ນຟັງໄດ້ຍິນໄດ້ຈັ່ງໃດ? ລາວກໍຕອບແບບລາວຫັ້ນນະ. ລາວກໍຕອບວ່າ ອ້າວ ບໍ່ໄດ້ຍິນຄືເຮົານີ້ແຫຼະ, ບໍ່ໄດ້ຍິນດອກ ລາວວ່າ. ພຸດທະເຈົ້າເທດໃຫ້ຜູ້ຢູ່ໃກ້ຟັງ, ຜູ້ຢູ່ໃກ້ກໍຊຶມກັນຕໍ່ ເພິ່ນວ່າ. ຄຶດນະ. ເອົາ ພໍ່ແມ່ອອກລອງຟັງເບິ່ງດູນີ້, ມີໂອກາດໄປຊຶມບໍ່? ທຸກຄົນງຽບ ຕັ້ງໃຈຟັງ, ມີໂອກາດຊຶມບໍ່? ບໍ່ມີດອກເນາະ. ບໍ່ໜ້າອັດສະຈັນສ່ຳນີ້ນະ. ເຄີຍມີເລື່ອງລາວເກີດຂຶ້ນໃນອະລຸນະວະຕີສູດ, ພະພຸດທະເຈົ້າຕັດກັບພິກຂຸທັງຫຼາຍ. ມື້ໜຶ່ງພະພຸດທະເຈົ້າຊິໄປບິນທະບາດເນາະ, ກໍເລີຍພາອັກຄະລະສາວົກຂອງເພິ່ນ, ພຸດທະເຈົ້າອົງກ່ອນພຸ້ນໃດ໋, ພຸດທະເຈົ້າວິປັດສີພຸ້ນໃດ໋, ຂຶ້ນໄປພົມມະໂລກ. ພໍຂຶ້ນໄປພົມມະໂລກແລ້ວ, ພວກມະຫາພົມກໍມາ ພາກັນມາເຝົ້າຫັ້ນນະ. ພໍມາເຝົ້າແລ້ວ ກໍກາບຖວາຍບັງຄົມ. ພະພຸດທະເຈົ້າກໍເລີຍບອກໃຫ້ພິກຂຸອົງໜຶ່ງໄປກັບພະອົງນະ, ຊື່ວ່າອະພິພູ, ອັກຄະລະສາວົກເພິ່ນ. ອະພິພູ, ເຈົ້າເທດເດີ. ໂດຍ ຂ້ານ້ອຍ. ເພິ່ນກໍເລີ່ມຊິເທດຫັ້ນນະ. ພວກພົມຫັ້ນນະ ໂອ້ຍ ຕຳໜິເພິ່ນ. ພະອົງນີ້ຈັ່ງແມ່ນບໍ່ຮູ້ໜ້າບໍ່ຮູ້ຫຼັງ. ເບິ່ງແມ້ ພະພຸດທະເຈົ້າຢູ່ນີ້ກໍຍັງກ້າເທດເນາະເຈົ້າເນາະ, ຄຶດໃນໃຈນະ. ພຸດທະເຈົ້າກໍເລີຍເວົ້າກັບອະພິພູພິກຂຸວ່າ, ອະພິພູ, ເຈົ້າຈົ່ງ ສະແດງລິດ ເຮັດໃຫ້ພິກຂຸຢູ່ທາງໂລກມະນຸດໄດ້ຍິນສຽງ. ພະພິກຂຸກໍເຂົ້າຊານ ຈະເລີນອະພິນຍາ ອະທິຖານເນາະ ອະທິຖານແລ້ວກໍເທດ ບາງເທື່ອກໍປາກົດໂຕ ບາງເທື່ອກໍຫາຍໂຕ ບາງເທື່ອກໍຍ່າງຢູ່ ບາງເທື່ອກໍນັ່ງຢູ່ຊີ້ນະ ໃຫ້ໄດ້ຍິນແຕ່ສຽງ ແລະ ເຮັດໃຫ້ພວກພະຢູ່ມະນຸດສະໂລກໄດ້ຍິນສຽງພ້ອມນະ. ພວກມະຫາພົມກໍເກີດຄວາມສະຫຼົດສັງເວດ ຫຼັງຈາກນັ້ນກໍພາກັນກັບເນາະ. ພະພຸດທະເຈົ້າກໍເລີຍເວົ້າໃຫ້ພະອານົນຟັງວ່າ ອານົນ ນີ້ແຫຼະ ເປັນແບບນີ້ແຫຼະ ອະພິພູພິກຂຸໃນສະໄໝພຸດທະເຈົ້າພະນາມວິປັດສີນີ້ນະ. ພະອານົນກໍເລີຍຄິດໃນໃຈວ່າ ເອ ອັກຄະສາວົກກໍຍັງເຮັດໄດ້ ພະພຸດທະເຈົ້າເຮັດໄດ້ບໍ່ນໍ? ຄິດໃນໃຈນະ ກໍເລີຍລຸກຂຶ້ນໄປ ຍ່າງເຂົ້າໄປຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ອະພິພູນີ້ສາມາດຢູ່ພົມມະໂລກ ແລະ ເຮັດໃຫ້ພິກຂຸທັງຫຼາຍຢູ່ໂລກມະນຸດນີ້ນະ ໄດ້ຍິນສຽງໄດ້ ພະອົງເຮັດໄດ້ບໍ່ຂະນ້ອຍ? ອານົນເອີຍ ອະພິພູເປັນສາວົກ ຕະຖາຄົດເປັນສັບພັນຍູ ອີ່ຫຍັງທີ່ຕະຖາຄົດຈະເຮັດບໍ່ໄດ້? ແມ່ນອີ່ຫຍັງຕະຖາຄົດຈະເຮັດບໍ່ໄດ້? ຂະໜາດເຂົາເປັນສາວົກກໍຍັງສ່ຳຫັ້ນ ຕະຖາຄົດນີ້ເປັນສັບພັນຍູເດ້ ເປັນພະພຸດທະເຈົ້າເດ້ ວ່າຊັ້ນ. ຕ້ອງການຈາກໃຫ້ຄົນໄດ້ຍິນນີ້ ຈັກກະວານກໍໄດ້ ຢ່າວ່າຕັ້ງແຕ່ສ່ຳມັນ 100 ຄົນ 1000 ຄົນຟັງນີ້ ບອກຕັ້ງເລີຍ. ອັນນີ້ເຮົາມາຄິດແບບຕື້ນໆຂອງພວກເຮົາເນາະ ເຮົາລະເຂົ້າໃຈແບບເຮົາເອງຫັ້ນນະ. ກໍເລີຍພະພຸດທະເຈົ້າກໍເປັນຄົນຄືເຮົາພຸ້ນນະ ແມ່ນຄົນຄືເຮົາ ແຕ່ຄົນທີ່ສ້າງບາລະມີມາສີ່ອະສົງໄຂຍິ່ງດ້ວຍແສນກັບ ແລະ ຄົນທີ່ບໍ່ໄດ້ມີກິເລດຄືພວກເຮົາອີກ. ຈັ່ງຊັ້ນເນາະ ເພິ່ນກໍເລີຍສະແດງທຳໄປແບບນັ້ນ. ເພາະສະນັ້ນ ພະພຸດທະເຈົ້າກໍເລີຍສະແດງທຳຈົງໃຈໄປໃຫ້ສຸປະພຸດທະກຸຕິນີ້. ສຸປະພຸດທະກຸຕິລາວກໍຕັ້ງໃຈຟັງ ຟັງທຳຈົບລົງບັນລຸໂສດາບັນ. ທ້າວຂີ້ເຮືອນອັນນີ້ບັນລຸໂສດາບັນ ແຕ່ວ່າບໍ່ດົນກະຖືກງົວຊົນຕາຍ. ເນື່ອງຈາກວ່າອະດີດຕະຊາດນີ້ ລາວເຄີຍຈ້າງໂສເພນີໄປຮ່ວມຫຼັບນອນ ແຕ່ວ່າໃຈບໍ່ດີ ພ້ອມກັນກັບໝູ່ນີ້ ຂ້ານາງໂສເພນີຖິ້ມເພື່ອເອົາຊັບຂອງລາວ. ເພາະນາງໂສເພນີເຂົາກໍມີເຄື່ອງປະດັບເນາະ ເພັດນິນຈິນດາຂອງເຂົາແມ່ນບໍ່ລະ? ຂ້າຖິ້ມ. ແຕ່ກ່ອນຈະຕາຍ ນາງອັນນີ້ຜູກອາຄາດວ່າຂໍໃຫ້ໄດ້ຂ້າພວກນີ້ຄືນ. ໂອ້ຍ ລະວັງເດີ ອັນຜູກອາຄາດກັນນີ້ນະ ຍາດໂຍມເອີຍ. ຕາຍໄປແລ້ວໄປເກີດເປັນຍັກເພິ່ນນີ້ກໍໄດ້. ມາໃນຊາດນີ້ ກຸ່ມນີ້ມາເປັນຄົນ ແລະ ຟັງທຳບັນລຸອະລິຍະຄຸນ. ບາງອົງບັນລຸອະລະຫັນພຸ້ນເດ້ ອັນເຄີຍຂ້າເພິ່ນຫັ້ນກໍໄດ້. ແຕ່ເພິ່ນນັ້ນຈອງເວນມາແມ່ອອກ ມາຂ້າພະອະລະຫັນ ມາຂ້າພະໂສດາບັນ. ພວກແມ່ອອກກໍລອງຄິດເບິ່ງວ່າຈະໄປອະບາຍຈັກເທົ່າໃດຕໍ່ເທົ່າໃດ ຍ້ອນຄວາມຜູກອາຄາດນີ້ເອງ. ຄັນຊັ້ນພວກເຮົາຈະໂກດເຄືອງຜູ້ໃດຫຼາຍປານໃດກໍຕາມ, ເຂົາເຄີຍເຮັດສິ່ງທີ່ບໍ່ດີຕໍ່ເຮົາຫຼາຍປານໃດກໍຕາມ, ໃຫ້ເຮົາພະຍາຍາມບໍ່ຜູກອາຄາດເຂົາ. ຄັນນຶກເຖິງເຂົາຂຶ້ນມາໂກດ ກໍພະຍາຍາມນຶກເຖິງສິ່ງອື່ນ ແລ້ວກໍພະຍາຍາມແຜ່ເມດຕາໃຫ້ເຂົາ. ເພາະສັດໂລກນີ້ນະ ເຄີຍເປັນພໍ່ແມ່ລູກ ເຄີຍເປັນອ້າຍນ້ອງກັນມາໝົດແລ້ວແຫຼະ. ເຄີຍຮັກກັນເອົາແທ້ເອົາວ່າກໍເຄີຍເປັນມາໝົດແລ້ວ, ເຄີຍຊັງກັນເອົາແທ້ເອົາວ່າກໍເຄີຍເປັນມາໝົດແລ້ວ. ຕ່າງແຕ່ວ່າຊາດນີ້ມັນມາເປັນແບບນີ້. ຊາດກ່ອນເຮົາກໍເຄີຍເຮັດບໍ່ດີຕໍ່ຄົນອື່ນ ຫຼືອາດຈະຕໍ່ເຂົານີ້ແຫຼະ ໃນຊາດກ່ອນໆມາ. ຊາດນີ້ເມື່ອເຂົາມາເຮັດສິ່ງທີ່ບໍ່ດີຕໍ່ເຮົາ, ເຮົາກໍຕ້ອງພະຍາຍາມພິຈາລະນາ, ຈະໄປຜູກໂກດເດ້, ຂາດທຶນເດ້ນີ້ເນາະ. ຄັນຂ້າຖືກຄົນທຳມະດາກໍຈະຕົກນະລົກຢູ່, ແຕ່ບໍ່ເຮັງຄືແນວເນີ້ຍ. ອັນນີ້ເປັນພະໂສດາບັນອົງເນີ້ຍ ພາຫິຍະອະລະຫັນອີກຕ່າງຫາກ ພວກນີ້ເນາະ. ມຶງດູບໍ່ທຳມະດາເດ້ນີ້ເດ້. ພະເຈົ້າປຸກກຸສາຕິກະອະນາຄາມີອີກຕ່າງຫາກ. ໂອ້ຍ ບໍ່ທຳມະດາເລີຍ. ເພາະສະນັ້ນເນາະ ພວກເຮົາກໍຂໍໃຫ້ບໍ່ຜູກໂກດເດີ. ເຂົາເຮັດໃຫ້ເຮົາເຈັບປວດທໍລະມານປານໃດກໍຕາມ ບໍ່ຜູກໂກດ. ພະຍາຍາມພິຈາລະນາໃຫ້ແຍບຄາຍເນາະ. ທີນີ້ຕາຍແລ້ວລາວກໍໄປເກີດໃນສະຫວັນຊັ້ນດາວະດຶງ. ພໍໄປເກີດໃນສະຫວັນຊັ້ນດາວະດຶງ ລັດສະໝີລັງສີຂອງລາວເປັ່ງປະກາຍຍິ່ງກວ່າທ້າວສັກກະເທວະລາດອີກ. ເທວະດາທັງຫຼາຍກໍເລີຍໄປເວົ້າໃຫ້ລາວ, ຄົນທຸກຄົນຍາກເປັນຫຍັງຄືມາເປັນແບບນີ້ ລາວວ່າ. ທ້າວສັກກະເທວະລາດກໍໄປເວົ້າໃຫ້ພວກເທວະດາ, ພວກເຈົ້າຢ່າໄປເວົ້າໃຫ້ລາວ. ແມ່ນຢູ່ອະດີດຕະຊາດລາວເປັນຄົນຍາກຈົນຂັດສົນ ເປັນຂີ້ທູດຄູດຖັງກໍຈິງ, ແຕ່ລາວຍຶດຖືໃນສັດທາ ສີນ ສຸຕະ ຈາຄະ ແລະ ປັນຍາ ໃນທຳມະວິໄນທີ່ພະພຸດທະເຈົ້າຕັດໄວ້ດີແລ້ວ. ຫຼັງຈາກຕາຍແລ້ວເລີຍໄດ້ເກີດເປັນເທວະດາທີ່ມີອານຸພາບແບບນີ້. ຄັນຊັ້ນຕອນນີ້ນີ້ນະ ບໍ່ກ່ຽວວ່າເຈົ້າຈະເປັນຄົນຮັ່ງຕັງມີ, ບໍ່ກ່ຽວວ່າເຈົ້າຈະຍາກຈົນ, ບໍ່ກ່ຽວວ່າເຈົ້າຈະມີເງິນທອງຫຼາຍ ຫຼື ມີເງິນທອງໜ້ອຍເດ້. ບຸນມັນບໍ່ໄດ້ຢູ່ສິ່ງເຫຼົ່ານີ້ເດ້. ບາງຄົນກະມັກຈະວັດກັນທີ່ມູນຄ່າໃນການໃຫ້ປັນວ່າຫຼາຍ, ວ່າໄດ້ບຸນຫຼາຍ. ຄວາມຈິງແລ້ວບໍ່ແນ່ເນາະ. ຫຼາຍໆຄົນມີຊັບຫຼາຍ, ໃຫ້ທານໄດ້ດີ, ໃສ່ໃຈໄດ້ດີ, ໄດ້ບຸນຫຼາຍ. ຫຼາຍໆຄົນມີຊັບໜ້ອຍ ແລະ ຍັງບໍ່ພໍ, ໃສ່ໃຈໄດ້ບໍ່ດີ, ໄດ້ບຸນໜ້ອຍ. ແຕ່ຫຼາຍໆຄົນກະເຖິງຈະມີຊັບໜ້ອຍ ກະໃສ່ໃຈໄດ້ດີ, ໄດ້ບຸນຫຼາຍນຳ. ທ້າວຂີ້ເຮືອນຜູ້ນີ້ ລາວຊິໄດ້ໃຫ້ທານອີ່ຫຍັງເທື່ອ ແມ່ນບໍ່? ແຕ່ລາວມີຫຍັງລະ? ລາວມີສັດທາເດ້, ມີສີນ, ມີສຸຕະ, ມີຈາຄະ, ມີປັນຍາຂອງລາວ. ເປັນຫຍັງຄືບອກວ່າລາວມີຈາຄະ? ລາວສະຫຼະກິເລດໄດ້ເນາະ, ລາວສະຫຼະກິເລດ ແລ້ວຄວາມໂລບລາວລົດລົງ, ເອີ້ນວ່າມີຈາຄະໄດ້ແນ່ນອນ. ນີ້ ກ່ອນລາວຈະຕາຍ, ອັນນີ້ເວົ້າໄປຍ້ອນກັບຄືນວ່າກ່ອນລາວຈະຕາຍ, ທ້າວສັກກະເທວະລາດນີ້ໄປລອງໃຈລາວ. ຄົນຂີ້ທຸກ ລາວເອີ້ນນະ, ທ້າວສັກກະເອີ້ນລາວນະ, ຄົນຂີ້ທຸກ. ລາວກໍຫຼຽວເບິ່ງທ້າວສັກກະ. ທ່ານແມ່ນໃຜ? ຂ້າພະເຈົ້າຄືທ້າວສັກກະເທວະລາດ. ທ່ານວ່າຂ້ອຍທຸກໄດ້ຈັ່ງໃດ? ຂ້ອຍນີ້ບໍ່ແມ່ນຄົນທຸກ ລາວ. ຂ້ອຍມີສັດທາ, ສີນ, ຫິລິ, ໂອດຕັບປະ, ສຸຕະ, ຈາຄະ, ປັນຍາ. ທຳເຫຼົ່ານີ້ມັນມີຢູ່ໃນໃຈຂ້ອຍ, ຂ້ອຍບໍ່ແມ່ນຄົນທຸກ, ຂ້ອຍບໍ່ແມ່ນຄົນທຸກ. ທ້າວສັກກະກໍເລີຍບອກວ່າ ເອົາຈັ່ງຊີ້ ໃຫ້ເຈົ້າເວົ້າວ່າພະພຸດທະເຈົ້າບໍ່ແມ່ນພະພຸດທະເຈົ້າ, ພະທຳບໍ່ແມ່ນພະທຳ, ພະສົງບໍ່ແມ່ນພະສົງ, ຂ້ອຍຈະບັນດານຊັບສົມບັດໃຫ້ເຕັມເລີຍກັບເຈົ້ານີ້. ລາວກໍເລີຍເວົ້າໃຫ້ທ້າວສັກກະເທວະລາດ, ບໍ່ແມ່ນແຕ່ເຈົ້າຜູ້ດຽວດອກ, ແບບເຈົ້າມາເປັນຮ້ອຍເປັນພັນເປັນແສນ ມາເວົ້າໃຫ້ຂ້ອຍບອກວ່າພະພຸດບໍ່ແມ່ນພະພຸດ, ພະທຳບໍ່ແມ່ນພະທຳ, ພະສົງບໍ່ແມ່ນພະສົງ, ຂ້ອຍກໍບໍ່ເວົ້າແລ້ວເນາະ. ທ້າວສັກກະກໍດີໃຈວ່າ ໂອ້ເນາະ ໄດ້ມາທົດລອງໃຈ. ນີ້ຈຶ່ງເອີ້ນວ່າຄົນມີສັດທາຢ່າງລົງໝັ້ນ. ຄືການບັນລຸອະລິຍະຄຸນແລ້ວຈຶ່ງເອີ້ນວ່າສັດທາຢ່າງລົງໝັ້ນແທ້. ສະນັ້ນເນາະ ຜູ້ໃດມີຊັບເຫຼົ່ານີ້ ພະພຸດທະເຈົ້າເລີຍບອກວ່າ ສະເວ ມະຫັດຖະໂນ ໂລເກ ເຂົາຊື່ວ່າເປັນຜູ້ມີຊັບຫຼາຍໃນໂລກ. ອະເຊໂຍ ເທວະມະນຸດເສ ມະນຸດກໍຕາມ ເທວະດາກໍຕາມ ບໍ່ສາມາດເອົາຊະນະເຂົາໄດ້. ໝາຍຄວາມວ່າບໍ່ສາມາດແຍ່ງເອົາຊັບພາຍໃນຂອງເຂົາໄປໄດ້ດອກ. ເຈົ້າຈະມີລະເບີດປະລະມານູ, ເຈົ້າຈະມີອາວຸດນິວເຄຍ, ເຈົ້າຈະມີປືນຜາໜ້າໄມ້, ມີອຳນາດວາສະໜາປານໃດກໍຕາມ, ມາເອົາຊະນະເຂົາແລ້ວຍຶດເອົາບຸນເຂົາໄປບໍ່ໄດ້, ເອົາຊັບພາຍໃນເຂົາໄປບໍ່ໄດ້. ເອົາແຫຼະ, ເຈົ້າອາດຈະທຳລາຍຊັບພາຍນອກເຂົາເຈົ້າໄດ້ເນາະ, ນຳເອົາຊັບພາຍນອກເຂົາເຈົ້າໄປໄດ້, ແຕ່ຊັບພາຍໃນບໍ່ມີຜູ້ໃດເອົາໄປໄດ້ນະ. ເຮົາກຳລັງສະແຫວງຫາຊັບກັນເດ້ຕອນນີ້ ແລະ ມັນເກີດຂຶ້ນແລ້ວໃນໃຈຂອງເຮົາ. ຕ່າງແຕ່ວ່າຈະໜ້ອຍຫຼືຫຼາຍ. ບາງຄົນໄດ້ສັດທາ, ບາງຄົນໄດ້ສີນ, ບາງຄົນໄດ້ຫິລິໂອດຕັບປະ, ບາງຄົນໄດ້ສຸດຕະ, ບາງຄົນໄດ້ຈາຄະ, ບາງຄົນໄດ້ປັນຍາເຂົ້າໄປແລ້ວ. ຕ່າງແຕ່ວ່າມັນຈະເກີດປະຕິດປະຕໍ່ກັນໄດ້ຫຼາຍຫຼືໜ້ອຍ, ດົນຫຼືບໍ່ດົນສ່ຳໃດ ເທົ່ານັ້ນເອງ. ເຮົານີ້ຊື່ວ່າໄດ້ແລ້ວ. ນັບຕັ້ງແຕ່ພວກແມ່ອອກ ພໍ່ອອກເຫັນຄູບາອາຈານມາແມ່ນບໍ່? ຕຽມແລ້ວເດ້, ຕຽມ. ສັດທາມັນເກີດຂຶ້ນແລ້ວແມ່ນບໍ່? ຕຽມລ້າງຕີນເຊັດຕີນ ຕ້ອນຮັບເຊື້ອເຊີນໃຫ້ນັ່ງເທິງອາສະນະ ເຂົ້າໄປກາບໄຫວ້. ໄອ້ການກາບໄຫວ້ນີ້ເອີ້ນວ່າຈາລິດຕະສິນ, ເປັນຈາລິດຕະສິນເດ້ ບອກຕັ້ງ. ສິນຄືສິ່ງທີ່ຄວນປະພຶດ. ການເວັ້ນຂາດຈາກການຂ້າສັດເປັນຕົ້ນ ເອີ້ນວ່າວາລິດຕະສິນ. ຈາລິດຕະສິນເຮົາກໍໄດ້, ວາລິດຕະສິນເຮົາກໍໄດ້ເນາະ. ໄດ້ຟັງທຳມະໃນຂະນະນັ້ນໆ ບໍ່ຫຼາຍກໍໜ້ອຍ ເຮົາຕ້ອງເຂົ້າໃຈຢ່າງໃດຢ່າງໜຶ່ງທີ່ເພິ່ນເອົາມາເວົ້ານັ້ນແມ່ນບໍ່? ນັ້ນແຫຼະເອີ້ນວ່າສຸດຕະເກີດຂຶ້ນນະ. ປັນຍາເຮົາກໍໄດ້ພິຈາລະນາຕາມສິ່ງທີ່ເພິ່ນນຳມາເວົ້າມາອະທິບາຍຕື່ມອີກ ແລ້ວກະເອົາໄປຕໍ່ຍອດຄືກັນ ພິຈາລະນາໃຫ້ເຫັນຄວາມບໍ່ທ່ຽງເປັນທຸກເປັນຕົ້ນ. ເມື່ອຮູ້ແບບນີ້ແລ້ວວ່າເຮົາກຳລັງເອົາຊັບກັນຢູ່ນີ້ ຢາກໄດ້ຊັບໜ້ອຍ ຫຼື ຢາກໄດ້ຊັບຫຼາຍ ແລ້ວແມ່ອອກນີ້ນະ? ຢາກໄດ້ຊັບຫຼາຍນະ ຕ້ອງກອບໂກຍເດ້. ກອບໂກຍຊັບພາຍໃນນີ້ຄວນເຮັດເດ້. ກອບໂກຍຊັບພາຍນອກກະຄວນເຮັດ ແຕ່ວ່າຢ່າໃຫ້ມັນຜິດສິນທຳເນາະ. ແລະ ຢ່າຕິດກັບມັນຫຼາຍເກີນໄປ. ອາດຕະມາຍັງມັກພະສູດທີ່ພະພຸດທະເຈົ້າຕັດໄວ້ເລື່ອງຂອງກາມະໂພຄີບຸກຄົນຫັ້ນນະ ເອີ້ນວ່າຄາລະວາດຊັ້ນເລີດ. ພະ ພຸດທະເຈົ້າບອກວ່າຄາລະວາດມີເຖິງ 10 ປະເພດ. ຄາລະວາດນີ້ນະ ຄາລະວາດບາງຄົນຫາຊັບໂດຍທາລຸນເຜັດຮ້ອນ. ວິທີການຫາຊັບຂອງເພິ່ນນີ້ນະ ອາດຈະບໍ່ຄ່ອຍຖືກຕ້ອງປານໃດ. ໄດ້ຊັບມາແລ້ວ ຂີ້ຖີ່ເພິ່ນນີ້ ບໍ່ແບ່ງປັນໃຫ້ທານ ໂຕເອງກໍບໍ່ບໍລິໂພກ. ມີບໍ່ຄົນແບບນີ້? ມີ. ຂໍໃຫ້ຢ່າເປັນເຮົາເດີ. ປະເພດທີສອງ ຫາຊັບມາໂດຍທາລຸນເຜັດຮ້ອນ. ໄດ້ມາແບບທາລຸນເຜັດຮ້ອນແລ້ວ ແຕ່ວ່າໄດ້ມາແລ້ວໃຊ້ສອຍຜູ້ນີ້ ບໍລິໂພກດ້ວຍຕົນເອງ ບໍລິໂພກໃຊ້ສອຍຢູ່ ແຕ່ວ່າບໍ່ແບ່ງປັນ ບໍ່ໃຫ້ທານຫຍັງ. ປະເພດທີສາມ ຫາຊັບມາໂດຍທາລຸນເຜັດຮ້ອນຢູ່ ແຕ່ວ່າໄດ້ມາແລ້ວຂ້ອຍກະບໍລິໂພກດ້ວຍຕົນເອງ ຂ້ອຍບໍ່ເກັບ ບໍ່ເຊື່ອງ ບໍ່ຊ່ອນອີ່ຫຍັງ ບໍລິໂພກ ແລະ ແບ່ງປັນພໍ່ແມ່ ອ້າຍເອື້ອຍນ້ອງ ມິດສະຫາຍ ເຮັດໃຫ້ເຂົາໄດ້ຮັບຄວາມຜາສຸກ ແບ່ງປັນສະມະນະພາມໃຫ້ທານຢູ່. ອັນນີ້ເວົ້າເລື່ອງການຫາຊັບ. ອີກກຸ່ມໜຶ່ງບາດນີ້ ຫາຊັບໂດຍສອງແບບ ບາງເທື່ອກະທາລຸນເຜັດຮ້ອນ ບາງເທື່ອກະບໍ່ທາລຸນເຜັດຮ້ອນ ບາງເທື່ອກະຊອບທຳ ບາງເທື່ອກະບໍ່ຊອບທຳເດ້. ແຕ່ໄດ້ມາແລ້ວ ຂີ້ຖີ່ເພິ່ນນີ້ ຕົວເອງກໍບໍ່ກິນ ແບ່ງປັນໃຫ້ທານກໍບໍ່ໄດ້ເຮັດ ໃຊ້ສອຍກໍບໍ່ໄດ້ໃຊ້ສອຍ ແບ່ງປັນໃຫ້ທານກໍບໍ່ໄດ້ເຮັດເລີຍ. ມີບໍ່ແບບນີ້? ມີເນາະ ມີ. ອີກຜູ້ໜຶ່ງ ຫາຊັບມາທາລຸນເຜັດຮ້ອນແດ່ ບໍ່ທາລຸນເຜັດຮ້ອນແດ່ ໄດ້ມາແລ້ວ ຜູ້ນີ້ບໍ່ຂີ້ຖີ່ໃຫ້ຕົວເອງ ລ້ຽງດູປູເສື່ອຕົວເອງ ອີ່ມໜຳສຳລານຜາສຸກ ແຕ່ບໍ່ມັກແບ່ງປັນໃຫ້ທານ ໃຫ້ເພິ່ນນີ້ນະ. ປະເພດທີຫົກບາດນີ້ ຜູ້ນີ້ນີ້ຫາຊັບມາທາລຸນເຜັດຮ້ອນແດ່ ບໍ່ທາລຸນເຜັດຮ້ອນແດ່ ແຕ່ໄດ້ມາແລ້ວບໍ່ຂີ້ຖີ່ໃຫ້ຕົວເອງ ລ້ຽງດູຕົວເອງໃຫ້ຜາສຸກ ແລະ ບໍ່ຂີ້ຖີ່ໃຫ້ຄົນອື່ນພ້ອມ ເຮັດຄົນອື່ນໃຫ້ໄດ້ຮັບຄວາມຜາສຸກ ຄືແບ່ງປັນໃຫ້ທານ. ອັນນີ້ຫົກປະເພດແລກ. ປະເພດທີເຈັດບາດນີ້ ຫາຊັບມາແບບບໍ່ທາລຸນເຜັດຮ້ອນເພິ່ນນີ້ ອາໄສຄວາມສຸດຈະລິດ ບໍ່ທາລຸນເຜັດຮ້ອນ ໄດ້ມາແບບງ່າຍໆ ຊັບສົມບັດເພິ່ນນີ້ເກີດຂຶ້ນກັບເພິ່ນນີ້ ແຕ່ວ່າໄດ້ມາແລ້ວພັດຄືເກົ່າ ຂີ້ຖີ່ໃຫ້ຕົວເອງ ບໍ່ລ້ຽງດູຕົວເອງໃຫ້ອີ່ມໜຳສຳລານຜາສຸກຫຍັງ ແລະ ບໍ່ແບ່ງປັນໃຫ້ທານ. ມີບໍ່ແບບນີ້? ໄດ້ເງິນຖືກຕ້ອງຢູ່ ແຕ່ວ່າຂີ້ຖີ່. ອາດຕະມາກໍວ່າໜ້າຈະມີ ແຕ່ຄືຊິບໍ່ມີດອກແຖວນີ້. ປະເພດທີແປດ ຫາຊັບມາດ້ວຍຄວາມບໍ່ທາລຸນ ບໍ່ເຜັດຮ້ອນ ໄດ້ມາແລ້ວ ເຮັດຕົວເອງໃຫ້ອີ່ມໜຳສຳລານຜາສຸກ ເສື້ອຜ້າອາພອນທີ່ດີໆງາມໆກໍນຸ່ງຖື ອາຫານຫວານຄາວທີ່ດີໆກໍເອົາມາບໍລິໂພກຄົບສັນ ລົດລາງພາຫະນະດີໆກໍໃຊ້ກໍສອຍຢູ່ເນາະ ແຕ່ວ່າບໍ່ມັກແບ່ງປັນໃຫ້ທານ. ເພິ່ນນີ້ ພໍ່ແມ່ກໍ ໂອ້ຍ ບໍ່ຢາກໃຫ້ ອ້າຍເອື້ອຍນ້ອງກໍບໍ່ຢາກແບ່ງປັນ ເພື່ອນມິດສະຫາຍ ສະມະນະພາມບໍ່ຢາກໃຫ້ ແບບນີ້ກໍມີ. ປະເພດທີເກົ້າ ຫາຊັບມາດ້ວຍຄວາມບໍ່ທາລຸນເຜັດຮ້ອນ ໄດ້ມາແລ້ວລ້ຽງດູປູເສື່ອຕົວເອງໃຫ້ໄດ້ຮັບຄວາມອີ່ມໜຳສຳລານຜາສຸກ ແບ່ງປັນໃຫ້ທານພ້ອມ. ມີເກົ້າປະເພດນີ້ ແຕ່ວ່າບໍ່ມີປັນຍາພິຈາລະນາບໍລິໂພກຊັບສົມບັດອັນເປັນເຄື່ອງສະຫຼັດອອກ. ໝົກໝຸ້ນເພິ່ນນີ້ ໄດ້ຊັບມາໂດຍຊອບທຳ ບໍ່ທາລຸນເຜັດຮ້ອນແລ້ວໃດ໋ ລ້ຽງດູຕົວເອງພ້ອມ ແບ່ງປັນໃຫ້ທານພ້ອມ ແຕ່ວ່າມັນຍຶດເກີນໄປ ຍຶດໃນຊັບສົມບັດ. ບາງຄົນນີ້ໄປໃສກໍໄປບໍ່ໄດ້ ເຮັດຫຍັງກໍເຮັດບໍ່ໄດ້ ໄປແມ່ອອກແມ່ມີ ໄປຟັງທຳເຖາະ ໂອ້ຍ ຄາແລ້ວ ມີເງິນມີທອງຫຼາຍຢູ່ເດ້ ມີຊັບສົມບັດຫຼາຍ ແຕ່ວ່າຍຶດໂພດ ກໍເລີຍເປັນອັນວ່າ ຢ້ານແຕ່ເສຍແຕ່ຫາຍ ມີແຕ່ຫ່ວງແຕ່ແຫນ ມີແຕ່ໝົກໝຸ້ນຢູ່ກັບສິ່ງເຫຼົ່ານີ້. ອັນນີ້ເກົ້າປະເພດນີ້ເພິ່ນວ່າ. ແຕ່ປະເພດສຸດທ້າຍ ຫາຊັບມາດ້ວຍຄວາມບໍ່ທາລຸນເຜັດຮ້ອນ ໄດ້ມາແລ້ວບໍລິໂພກ ລ້ຽງດູປູເສື່ອຕົນເອງ ແບ່ງປັນຄົນອ້ອມຂ້າງ ສະມະນະພາມທັງຫຼາຍພ້ອມ ໃຫ້ໄດ້ຮັບຄວາມອີ່ມໜຳສຳລານຜາສຸກ ແລະ ມີປັນຍາພິຈາລະນາບໍລິໂພກ ມີປັນຍາພິຈາລະນາໃຊ້ສອຍແລ້ວສະຫຼັດອອກ ໃສ່ໃຈຢູ່ສະເໝີວ່າທຸກສິ່ງທຸກຢ່າງບໍ່ແມ່ນຂອງເຮົາ. ຕອນນີ້ມັນມາຜ່ານມືເຮົາ. ມັກມີສຳນວນເຂົາເຈົ້າມັກເວົ້າບໍ່? ສົມບັດຜັດກັນຊົມ ແມ່ນບໍ່? ແຕ່ກ່ອນບໍ່ແມ່ນຂອງເຮົາດອກ. ແຕ່ກ່ອນທອງຄຳທີ່ມາຢູ່ຄໍເຮົາພຸ້ນ ມັນຢູ່ພື້ນດິນພຸ້ນ ແມ່ນບໍ່? ມັນກໍມາຢູ່ມາຜ່ານຄໍເຮົາ ແລ້ວກໍໄປຄໍຜູ້ອື່ນ ແລ້ວກໍໝູນວຽນຢູ່ແບບນີ້ແຫຼະ. ມັນແຄ່ສົມບັດຜັດກັນຊົມເນາະ. ຄັນເຮົາເຂົ້າໃຈແບບນີ້ລະ ຕອນນີ້ນີ້ເຮົາຕ້ອງໃຊ້ມັນສ້າງຊັບພາຍໃນ ແມ່ນບໍ່? ຕົວເອງນີ້ໃຊ້ມັນຕໍ່ຊັບພາຍນອກນຳ ແລະ ຕ້ອງເຮັດໃຫ້ມັນສາມາດເຮັດຊັບພາຍໃນໃຫ້ເກີດຂຶ້ນໄດ້ນຳ. ຄັນຜູ້ໃດເຮັດໄດ້ແບບນີ້ ອັນນີ້ຄືຄາລະວາດຊັ້ນເລີດ. ພະພຸດທະເຈົ້າເລີຍເອີ້ນວ່າຄາລະວາດຊັ້ນເລີດ ກາມະໂພຄີຊັ້ນເລີດ. ກາມະໂພຄີແປວ່າຜູ້ບໍລິໂພກກາມ. ຄະລືຫັດນີ້ເອີ້ນວ່າຜູ້ບໍລິໂພກກາມ, ແຕ່ບໍ່ໄດ້ໝາຍຄວາມວ່າພະສົງອົງຄະເຈົ້າບໍ່ບໍລິໂພກກາມເດ້. ພະສົງອົງຄະເຈົ້າກໍຍັງບໍລິໂພກຢູ່, ເຂົ້ານ້ຳຊ້ຳປາກໍເອີ້ນວ່າກາມ. ແມ່ນບໍ່? ກາມາລົມອະ ກາມະຄຸນນະ ກໍຍັງເບິ່ງນີ້ເຫັນຫັ້ນ ຟັງສຽງນີ້ສຽງຫັ້ນ, ແຕ່ວ່າບໍ່ໄດ້ໝົກໝຸ່ນເໝືອນກັບຄະລືຫັດຫັ້ນ. ເພິ່ນກໍພະຍາຍາມຫຼີກອອກມາຫຼາຍແລ້ວ, ເພິ່ນກໍເລີຍບໍ່ເອີ້ນວ່າຜູ້ບໍລິໂພກກາມ. ແຕ່ຖ້າຫາກຜູ້ໃດກໍຕາມ ອອກບວດແລ້ວ ແຕ່ຍັງໝົກໝຸ່ນໃນກາມ, ເພິ່ນກໍເອີ້ນວ່າ ສະມະນະຄະຫະບໍດີ. ຮູ້ຈັກສະມະນະຄະຫະບໍດີບໍ່? ເປັນສະມະນະແຕ່ເໝືອນຄະຫະບໍດີ, ເໝືອນຜູ້ຄອງເຮືອນ. ອັນໃດກໍຢາກມີໝົດ, ເໝືອນຄະລືຫັດນີ້, ອັນໃດກໍຢາກມີໝົດເລີຍເພິ່ນນີ້ນະ, ມີແລ້ວກໍບໍ່ພໍເທື່ອ, ຫາໃໝ່ເລື້ອຍໆ. ອັນນີ້ເອີ້ນວ່າສະມະນະຄະຫະບໍດີ, ເປັນສະມະນະ ແຕ່ວ່າເໝືອນຄະຫະບໍດີ. ສະນັ້ນເນາະ ເຮົາເປັນຄະລືຫັດຢູ່ບໍ່ຕອນນີ້? ເຮັດຈັ່ງໃດເຮົາຈະເປັນຄະລືຫັດຊັ້ນເລີດ? ກໍນີ້ແຫຼະ, ເຮັດຈັ່ງໃດໄດ້ຊັບສົມບັດມາແລ້ວ ຈະບໍ່ຕິດ ບໍ່ໝົກ ບໍ່ໝຸ່ນຢູ່ກັບມັນ, ໃຫ້ມັນເກີດປະໂຫຍດກັບເຮົາແທ້ ຄົນອ້ອມຂ້າງໄດ້ແທ້. ຖາມວ່າຄົນໃນໂລກນີ້ຢາກໄດ້ຊັບມາເຮັດຫຍັງ? ພວກຕັ້ງ ຢາກໄດ້ຊັບມາເຮັດຫຍັງ? ໜຶ່ງ ຢາກໃຫ້ຕົວເອງອີ່ມໜຳສຳລານຜາສຸກ ແມ່ນບໍ່? ສອງ ຢາກໃຫ້ຄົນຮັກຄົນແພງນັ້ນແຫຼະ. ແມ່ນໃຜລະ? ພໍ່ແມ່ ບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ ມິດສະຫາຍນັ້ນ ໄດ້ຮັບຄວາມອີ່ມໜຳສຳລານຜາສຸກເນາະ. ເອົາ ບໍ່ເຊື່ອລອງໄປໃສໄດ້ລ້ຽງໝູ່ໄປ ຄັນມັນມີຫັ້ນນະ. ໂອ້ຍ ມີໜ້ອຍກໍຄືວ່າຄັກເວີຍ ໄດ້ລ້ຽງໝູ່ເນາະ ມີຄວາມສຸກແມ່ນບໍ່? ຄັນໄປໃສລະໃຫ້ແຕ່ໝູ່ລ້ຽງກໍບໍ່ຢາກຄັກປານໃດເນາະ ມັນບໍ່ມີເດ້. ຄັນໄປໄດ້ລ້ຽງໝູ່ ມັນຮູ້ສຶກມີຄວາມສຸກເດ້. ອ້າວ ອັນຕະລາຍຈະເກີດຈາກນ້ຳ ຈາກໄຟ ຈາກໂຈນ ຈາກພະລາຊາ ຈາກທາຍາດບໍ່ເປັນທີ່ຮັກ ໄດ້ປ້ອງກັນອັນຕະລາຍ. ເຮົາຢາກໄດ້ຊັບມາປ້ອງກັນອັນຕະລາຍເດ້ດຽວນີ້. ເບິ່ງແຕ່ແມ່ ຄົນຊື້ຕູ້ເຊບມັນລາຄາຖືກຢູ່ໃສແມ່ນບໍ່? ເຮັດເຮືອນກໍປາບັກໜາໆ ຢ້ານຄົນເຂົ້າມານີ້ນະ ເທແລ້ວເທອີກກັນຝາ ຢ້ານເຂົາເຈົ້າໄປລັກຂະໂມຍແມ່ນບໍ່? ນີ້ ຢາກປ້ອງກັນຊັບ ຢາກເຮັດພະລີກຳຄືການບູຊາ ຢາກບູຊາແຂກ ຕ້ອນຮັບແຂກໄດ໋ ແຂກມາຫາແມ່ນບໍ່? ຢາກບູຊາຍາດ ໄດ້ອະນຸເຄາະຍາດເວລາເຂົາເຈົ້າຕ້ອງການຄວາມຊ່ວຍເຫຼືອ ຢາກບູຊາເປດ ຢາກເຮັດບຸນອຸທິດໃຫ້ພວກເປດ ຢາກບູຊາລັດ ຢາກສະໜັບສະໜູນລັດ ສະໜັບສະໜູນແວ່ນແຄວ້ນໃຫ້ອຸດົມສົມບູນ ແລະ ຢາກເຮັດເທວະຕາພີ ຢາກບູຊາເທວະດາ ຄືຢາກເຮັດໃຫ້ເທວະດາໄດ້ຮັບຄວາມສຸກຈາກເຮົາ. ຄືສຸດທ້າຍເປັນຫຍັງລະ? ຢາກໄດ້ຊັບມາ ຢາກໄດ້ເຮັດບຸນເນາະ. ຄັນເວົ້າເລື່ອງເຮັດບຸນປຶບ ເຮົາຄິດວ່າຈັ່ງໃດ? ບໍ່ມີເງິນ. ບາງຄົນສົ່ງຂໍ້ຄວາມເຂົ້າມາຫາຄູບາອາຈານເພິ່ນ ຂ້ານ້ອຍບໍ່ໄດ້ໄປເດີ ບໍ່ມີເງິນ ເພິ່ນວ່າ. ມັນຕ້ອງນຶກເຖິງເງິນເປັນສ່ວນເບື້ອງຕົ້ນເລີຍເຮັດບຸນເນາະ. ຄວາມຈິງແລ້ວບຸນນີ້ມັນບໍ່ຄວນທີ່ຈະໄປໂຟກັສທີ່ເງິນແມ່ນບໍ່? ອາດຕະມາກໍພະຍາຍາມບອກຍາດໂຍມຕະຫຼອດ ຍາດໂຍມເອີຍ ບຸນມັນບໍ່ໄດ້ຢູ່ທີ່ເງິນຕິ ບອກ ບຸນມັນຄວນຈະຢູ່ບ່ອນອື່ນນຳນາ. ຄືມື້ວານນີ້ຢູ່ວັດປ່ານາຂາມ ເທປູນເຈດີເນາະ ກໍເລີຍບອກເຂົາເຈົ້ານະວ່າ ມາເດີ ມາຈັບນຳກັນ ຊ່ອຍກັນເລັກນ້ອຍກໍຍັງດີ ໃຫ້ໄດ້ບຸນ. ບໍ່ມີເງິນ ອ້າວ ບຸນມັນບໍ່ໄດ້ຢູ່ທີ່ເງິນ ນີ້ນະ ເອົາເຫື່ອເອົາແຮງກັບມາ ຢາກໃຫ້ມີຄົນມາອອກເຫື່ອອອກແຮງນຳກັນ ໃຫ້ມັນເປັນກຳລັງ ໃຫ້ຄົນແຕ່ລະຄົນໄດ້ສຸມໃຈໃສ່ຫັ້ນນະເນາະ ໃຫ້ໄດ້ບຸນນຳກັນ. ແຕ່ວ່າທຳມະຊາດຂອງຄົນເຮົາກໍຄືເວົ້າເລື່ອງບຸນ ເຮົາລະນຶກເຖິງເງິນກ່ອນ ມັນກໍເລີຍເປັນແບບນັ້ນ ກໍເລີ່ມອ້າງໄດ້ບັດນີ້ເນາະ. ເອົ້າ ຂີ່ລົດໄປ ລົດມັນກໍກິນນ້ຳມັນໄດ໋. ກໍແມ່ນຄວາມເພິ່ນເວົ້າຢູ່ເດ້ລະເນາະ. ເອົາໄປຄັນໜຶ່ງຫຼາຍໆຄົນກໍບໍ່ໄດ້ວ່າບໍ ເນາະ ຄັນຢາກໄປຫັ້ນນະເນາະ. ຄວາມຈິງແລ້ວ ຜູ້ໃດຜູ້ບໍ່ຢາກໄປກໍຫາເຫດບໍ່ໄດ້ໄປ ຄັນຜູ້ຢາກໄປກໍຕ້ອງຫາເຫດໃຫ້ໄດ້ໄປ ແມ່ນບໍ່? ເຊິ່ງກໍເປັນເລື່ອງທຳມະດາ. ສະນັ້ນເຮົາຕ້ອງການຊັບກັນເບິດສູ່ຄົນ ຕ້ອງການຊັບກໍມາເພື່ອສິ່ງນີ້. ຄັນແມ່ອອກໜິງໄດ້ຊັບມາບັດນີ້ ແມ່ອອກໜິງລະເອົາມາກອດຢູ່ ບໍ່ໄດ້ເຮັດອີ່ຫຍັງ. ສຸດທ້າຍແລ້ວແມ່ອອກໜິງກໍຕ້ອງໄປຈາກໂລກນີ້. ແມ່ນເປັນຂອງຜູ້ໃດ ຜູ້ໃດໄປກອດຕໍ່ບັດນີ້? ຮະ ແມ່ອອກມີມີ ກໍຄົນອື່ນນັ້ນແຫຼະກໍໄປກອດຕໍ່ ໄປສັບເຮົາກໍໄດ້ ແຕ່ບໍ່ໄດ້ປະໂຫຍດຫຍັງຈາກມັນເລີຍເນາະ. ຜູ້ມີປັນຍາພິຈາລະນາບໍລິໂພກ ພະພຸດທະເຈົ້າເວົ້ານີ້ນະ ຈຶ່ງໝາຍເຖິງຄົນໃສ່ໃຈຢູ່ສະເໝີວ່າ ຊັບບໍ່ແມ່ນຂອງສັນ ແຕ່ເປັນຂອງໃຊ້ ເປັນພຽງຂອງໃຊ້ ບໍ່ແມ່ນຂອງສັນ ຄືບໍ່ແມ່ນຂອງຂ້ອຍ ເປັນຂອງໃຫ້ເຮົາໃຊ້. ດຽວນີ້ໃຊ້ເຮັດຫຍັງລະ? ໃຊ້ເຮັດໃຫ້ເຈົ້າຜາສຸກ ໃຫ້ຄົນອ້ອມຂ້າງຜາສຸກ ໃຫ້ເຈົ້າໄດ້ຈະເລີນກຸສົນໄດ້. ຊັບມັນມີປະໂຫຍດແບບນີ້. ຄັນຊັບຂອງບຸກຄົນໃດ ແມ້ແຕ່ເທົ່າພູເຂົາ ບໍ່ໄດ້ປະໂຫຍດແນວນີ້ ກໍເອີ້ນວ່າບໍ່ແມ່ນຊັບ ບໍ່ຄວນຈະເອີ້ນວ່າຊັບຊ້ຳ ມີຄ່າໜ້ອຍກວ່າເສດກ້ອນຫີນ ຄັນຊັບແບບນັ້ນນະ ເນາະ. ອັນນີ້ຍົກຂຶ້ນມາເວົ້າສູ່ຟັງ ໃຫ້ຍາດໂຍມມີກຳລັງໃຈວ່າ ເຮົາຈະໃຊ້ອີ່ຫຍັງທີ່ເຮົາມີຢູ່ນີ້ ໜ້ອຍກໍຕາມ ຫຼາຍກໍຕາມ ແປສະພາບເປັນຊັບພາຍໃນ ໃຫ້ມັນຕິດຕາມໂຕເຮົາໄປ. ເພາະຄົນທີ່ມີຊັບພາຍໃນຕິດຕາມໂຕໄປແລ້ວ ມັນບໍ່ລຳບາກຫຍັງ ມັນບໍ່ລຳບາກເນາະ. ຄັນເຮົາບໍ່ມີຊັບນີ້ ມັນລຳບາກ ລຳບາກເດີ. ໃຫ້ມີຊັບເຈັດຢ່າງເດີ ຈື່ໄດ້ບໍ່ນີ້? ສັດທາ ສີນ ຫິລິ ໂອດຕັບປະ ສຸຕະ ຈາຄະ ແລະ ປັນຍາ. ມີພະສູດສູດໜຶ່ງ ພະສຳມາສຳພຸດທະເຈົ້າສັນລະເສີນອຸບາສົກຄົນໜຶ່ງເອົາໄວ້. ອຸບາສົກຄົນນີ້ລາວຊື່ວ່າຫັດຖະກະ ຈື່ລາວເລີຍເດີ. ຫັດຖະກະອຸບາສົກນີ້ເປັນຄົນເມືອງອາລະວີ ແຕ່ວ່າລາວມີບໍລິວານຫຼາຍ ບໍລິວານລາວນີ້ 500. ແມ່ອອກນີ້ມີບໍລິວານເທົ່າໃດດຽວນີ້? ສາມ ລູກກັບຫຼານ. ແຕ່ວ່າບໍລິວານອຸບາສົກຄົນນີ້ 500 ພວກຕັ້ງ ໄປໃສກໍເປັນຜຶ່ງເປັນຜຶ່ງໄປ. ມື້ໜຶ່ງລາວເຂົ້າໄປເຝົ້າພະພຸດທະເຈົ້າ ພ້ອມກັບບໍລິວານ 500 ເຕັມເລີຍ. ອາດຕະມາວ່າບຸນປາງໜຶ່ງກໍບໍ່ທໍ່ບໍລິວານລາວ. ພໍໄປຮອດປຶບ ລາວກໍກາບຖວາຍບັງຄົມພະພຸດທະເຈົ້າ. ພຸດທະເຈົ້າກໍອາໄສເຫດບໍລິວານລາວຫັ້ນແຫຼະ ເທດໃຫ້ລາວຟັງ ກໍເລີຍບອກວ່າ ຫັດຖະກະເອີຍ ບໍລິວານເຈົ້ານີ້ຕັ້ງ 500 ມັນຫຼາຍປານນີ້ນີ້ ເຈົ້າອະນຸເຄາະ ເຈົ້າສົງເຄາະບໍລິວານເຈົ້າໄດ້ຈັ່ງໃດ ຄືບໍ່ຜິດປ້ອງຕ້ອງຖຽງກັນ ຄືວ່າຢູ່ກັນແບບຮັກແບບແພງກັນແທ້? ແຕ່ພວກເຮົານີ້ນະ ສາມແມ່ລູກນະ ຢູ່ໃນເຮືອນກັນຜິດກັນຊຸມື້ ແມ່ນບໍ່? ບາດອັນນີ້ 500 ຄົນ ໄປນຳກັນ ບໍ່ຜິດປ້ອງຕ້ອງຖຽງຫຍັງກັນ. ຫັດຖະກະອຸບາສົກກໍເລີຍເວົ້າເອົາໄວ້ ຄວນຈື່ເດ້ໂຕນີ້ ຄວນເອົາໄປບໍລິຫານເນາະ. ຫັດຖະກະອຸບາສົກກໍເລີຍບອກວ່າ ຂ້າແດ່ພະອົງຜູ້ຈະເລີນ ພະຜູ້ມີພະພາກເຈົ້າສະແດງສັງຄະຫະວັດຖຸສີ່ເອົາໄວ້ ຄື ທານ ການໃຫ້ປັນ, ປິຍະວາຈາ ການເວົ້າຄຳເວົ້າອ່ອນຫວານ, ອັດຖະຈະລິຍາ ການປະພຶດສິ່ງທີ່ເປັນປະໂຫຍດຕໍ່ກັນ, ສະມານັດຕະຕາ ການມີຕົນສະເໝີກັນ. ພະຜູ້ມີພະພາກເຈົ້າໄດ້ສະແດງເອົາໄວ້ແລ້ວ ຂ້ານ້ອຍ. ຂ້ານ້ອຍກໍສົງເຄາະບໍລິວານຂ້ານ້ອຍດ້ວຍສັງຄະຫະວັດຖຸສີ່ປະການນີ້ ເພິ່ນວ່າ. ຂ້ານ້ອຍຮູ້ວ່າຄົນນີ້ຄວນສົງເຄາະດ້ວຍການໃຫ້ປັນ, ຂ້ານ້ອຍກໍໃຫ້ປັນ. ຂ້ານ້ອຍຮູ້ວ່າບຸກຄົນນັ້ນຄວນສົງເຄາະດ້ວຍການເວົ້າຄຳເວົ້າອ່ອນຫວານ, ຂ້ານ້ອຍກໍເວົ້າແຕ່ຄຳເວົ້າອ່ອນຫວານ. ຂ້ານ້ອຍຮູ້ວ່າຄົນນັ້ນຕ້ອງການຄວາມປະພຶດສິ່ງທີ່ເປັນປະໂຫຍດ, ຂ້ານ້ອຍກໍປະພຶດສິ່ງທີ່ເປັນປະໂຫຍດຕໍ່ເຂົາ. ຂ້ານ້ອຍຮູ້ວ່າບຸກຄົນນັ້ນຕ້ອງການຄວາມມີຕົນສະເໝີກັນ, ຂ້ານ້ອຍກໍມີຕົນສະເໝີກັນກັບເຂົາ. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍສົງເຄາະບໍລິວານຂ້ານ້ອຍແບບນີ້. ອີກຢ່າງໜຶ່ງ, ຊັບໃນເຮືອນຂ້ານ້ອຍນີ້ມີຫຼາຍ. ຄົນທັງຫຼາຍກໍເລີຍໃສ່ໃຈວ່າຖ້ອຍຄຳຂອງຂ້ານ້ອຍນີ້ໜ້າເຊື່ອຖື, ໜ້າຟັງ, ກໍເລີຍເຄົາລົບຂ້ານ້ອຍ. ໄອ້ຂໍ້ທີຫ້າກໍມີສ່ວນເດ້ ພວກຕັ້ງເດ້. ຄົນມີເງິນຫຼາຍນີ້ ປາກໄດ້ໄອດັງ ເຂົາວ່າເນາະ. ເຄີຍໄດ້ຍິນເຂົາເວົ້າບໍ່? ຄັນມີເງິນແລ້ວປາກໄດ້ໄອດັງເນາະ. ເວົ້າອັນໃດກໍຄືວ່າຄືໄປເບິດ ຄົນມີເງິນເນີ້ຍ. ເວົ້າສິ່ງທີ່ເໝັນໃຫ້ຫອມໄດ້ກໍແລ້ວກັນ. ເວົ້າເພ້ຍງົວຫອມ. ເອົາ ຄົນມີເງິນມັນເປັນແບບນີ້ອີ່ຫຼີເດ້. ເຮົາມາສັງເກດເບິ່ງແມ. ເວົ້າດີໃຫ້ເປັນຊົ່ວ, ເວົ້າຊົ່ວໃຫ້ເປັນດີໄດ້. ອັນນີ້ຄືກັນລາວວ່າ ມີສີ່ຂໍ້ຍັງບໍ່ພໍເດ້ ເພິ່ນວ່າ. ອີກຢ່າງໜຶ່ງຄືຂ້ານ້ອຍມີຊັບ. ຄົນທັງຫຼາຍກໍເລີຍຍິນດີໃນການຟັງຄຳເວົ້າຂອງຂ້ານ້ອຍ ລາວວ່າ. ອັນນີ້ພິເສດ ລາວວ່າ. ແລ້ວຖາມວ່າລາວເຮັດອີ່ຫຍັງມາລາວຈຶ່ງມີຊັບ? ລາວກໍເຄີຍໃຫ້ທານມາໃນອະດີດແມ່ນບໍ່? ແຕ່ ຕ່ເຈົ້າຈະມີຊັບຫຼາຍປານໃດກໍຕາມ, ຄັນເຈົ້າບໍ່ມີສີ່ຢ່າງຕໍ່ໝູ່, ຈ້າງໝູ່ຊິຢູ່ກັບເຈົ້າ, ຖືກບໍ່? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ຖືກແລ້ວ ຫັດຖະກະ, ຖືກແລ້ວ. ເຈົ້າອະນຸເຄາະບໍລິວານເຈົ້າດ້ວຍທຳສີ່ປະການ, ຖືວ່າເຮັດສົມຄວນ, ເຮັດຖືກຕ້ອງແລ້ວ. ຫັດຖະກະເອີຍ, ບໍ່ວ່າໃຜກໍຕາມໃນອະດີດຕະການ ສົງເຄາະບໍລິວານເຂົາ, ເຂົາກໍສົງເຄາະດ້ວຍທຳສີ່ປະການນີ້. ບໍ່ວ່າໃຜກໍຕາມຈະມາໃນອະນາຄົດພາຍໜ້າພຸ້ນ, ເຂົາຈະສົງເຄາະບໍລິວານຂອງເຂົາ, ເຂົາກໍສົງເຄາະດ້ວຍທຳສີ່ປະການນີ້. ຫັດຖະກະ, ແມ້ແຕ່ປັດຈຸບັນນີ້ ໃຜກໍຕາມຈະສົງເຄາະບໍລິວານຂອງເຂົາ, ເຂົາກໍສົງເຄາະດ້ວຍທຳສີ່ປະການນີ້. ສະແດງວ່າທຳສີ່ປະການນີ້ນະ ເປັນທຳເຄື່ອງສົງເຄາະ. ສັງເກດເບິ່ງແມ, ຄົນບາງຄົນເຖິງຈະບໍ່ລ່ຳບໍ່ລວຍ ບໍ່ອີ່ຫຍັງຄືໝູ່ດອກ, ແຕ່ວ່າມີໃຈອົບເອື້ອອາລີ, ມອບທຳສີ່ປະການໃຫ້ໝູ່, ບໍລິວານຫຼາຍໆ, ເພື່ອນມິດສະຫາຍຫຼາຍໆ ແມ່ນບໍ່? ຕົງກັນຂ້າມ, ບາງຄົນມີຊັບສົມບັດຫຼາຍ ແຕ່ບໍ່ມີທຳສີ່ປະການນີ້ເລີຍ, ໃຜກໍບໍ່ຢາກເຂົ້າໃກ້, ໃຜກໍບໍ່ຢາກເຂົ້າໃກ້ເນາະ. ສະນັ້ນ ທຳສີ່ປະການນີ້ໃຫ້ຈື່ເດີນີ້ເດີ. ໃຫ້ປັນ, ຄຳເວົ້າອ່ອນຫວານ, ປະພຶດສິ່ງທີ່ເປັນປະໂຫຍດ ແລະ ມີຕົນສະເໝີກັນ, ຈະເຮັດໃຫ້ບໍລິວານນີ້ໝັ້ນຄົງເນາະ, ເຮັດໃຫ້ບໍລິວານນີ້ນະຍິນດີພໍໃຈ, ພວກພ້ອງເພື່ອນຝູງ. ພະຜູ້ມີພະພາກເຈົ້າຕັດພຸດທະພົດຈົບລົງ, ຫັດຖະກະອຸບາສົກລາວກໍດີໃຈ, ພາບໍລິວານ 500 ກັບ. ຫຼັງຈາກອຸບາສົກຄົນນັ້ນກັບແລ້ວ, ພະຜູ້ມີພະພາກເຈົ້າກໍຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພວກທ່ານທັງຫຼາຍຈົ່ງຈຳໄວ້ເດີວ່າ ອຸບາສົກຫັດຖະກະນີ້ນະ ມີທຳທີ່ໜ້າອັດສະຈັນແປດປະການ. ທຳທີ່ໜ້າອັດສະຈັນແປດປະການມີຢູ່ໃນລາວນັ້ນ. ແປດປະການມີຫຍັງແດ່? ມີສັດທາ, ມີສີນ, ຫິລິ, ໂອດຕັບປະ, ສຸດຕະ, ຈາຄະ ແລະ ປັນຍາ ແລະ ຄວາມປາດຖະໜານ້ອຍ. ອົງນີ້ນີ້ບໍ່ມັກໄດ້, ເພິ່ນວ່າ. ມີສັດທາແລ້ວບໍ່ພໍເດ້ ພະອົງຕັ້ງ, ສີນກໍດີ, ຫິລິໂອດຕັບປະ ຄວາມລະອາຍຊົ່ວກົວບາບກໍມີ, ສຸດຕະກໍມີ, ມີຄວາມຮູ້ດີເພິ່ນນີ້ນະ, ມັກຟັງທຳ, ມັກເຂົ້າໄປຫາພະເຈົ້າພະສົງ, ແລະ ຈາຄະ ຍິນດີໃນການໃຫ້ທານຢູ່ແລ້ວ, ມີປັນຍາພ້ອມ, ເພາະເພິ່ນເປັນອະນາຄາມີ, ເພິ່ນວ່າເປັນອະນາຄາມີເນາະ. ແຕ່ວ່າຂໍ້ສຸດທ້າຍຄືຄວາມປາດຖະໜານ້ອຍ, ບໍ່ມັກມາກເພິ່ນນີ້, ເພິ່ນວ່າເປັນຄົນທີ່ປາດຖະໜານ້ອຍ. ຄັນແປຕາມສັບວ່າປາດຖະໜານ້ອຍ, ຄວາມໝາຍຄືບໍ່ປາດຖະໜາຫຍັງ, ຄືບໍ່ຢາກໄດ້ອີ່ຫຍັງ, ມີກໍເອົາ, ບໍ່ມີແລ້ວກໍຢ່າ ຊີ້ນະ, ເອີ້ນວ່າປາດຖະໜານ້ອຍເນາະ. ທຸກໜ້ອຍບໍ່ ຄົນປາດຖະໜານ້ອຍ? ຄົນທະເຍີທະຍານຫຼາຍເດ້, ທຸກຫຼາຍ, ທຸກຫຼາຍຂຶ້ນ. ຄັນແມ່ອອກໜິງມີຊັບສ່ຳນີ້, ໄດ້ສ່ຳນີ້, ພໍໃຈສ່ຳນີ້, ແມ່ອອກໜິງຈະບໍ່ຈົ່ມທຸກໃຫ້ຜູ້ໃດຟັງ. ຄັນແມ່ອອກໜິງໄດ້ຫຼາຍ ມື້ລະເປັນຮ້ອຍໆລ້ານນະ, ແຕ່ວ່າແມ່ອອກໜິງຍັງທະຍານຢາກ, ຢາກໄດ້ຫຼາຍເພີ່ມຂຶ້ນໄປກວ່າຫັ້ນ, ແມ່ອອກໜິງຈະທຸກ. ມີຄົນຮັກຄົນແພງສ່ຳນີ້, ຢາກໄດ້ຫຼາຍກວ່ານີ້, ມີຂອງຮັກຂອງແພງສ່ຳນີ້, ຢາກໄດ້ຫຼາຍກວ່ານີ້, ຈະທຸກຫຼາຍຂຶ້ນ. ມັນຈະທະວີຄູນ, ຄວາມທຸກຈະເພີ່ມພູນ. ສະນັ້ນຄຳສອນຂອງພະສຳມາສຳພຸດທະເຈົ້ານີ້ ຈຶ່ງສອນໃຫ້ຄົນເຮົາສັນໂດດ, ສັນໂດດໃນຊັບສົມບັດ, ສັນໂດດໃນບຸກຄົນ, ໃນວັດຖຸສິ່ງຂອງທຸກຢ່າງເລີຍ. ຄັນເຈົ້າສັນໂດດລົງ, ສັນໂດດລົງ, ພໍໃຈ, ຄຳວ່າສັນໂດດແປວ່າພໍໃຈໃນສິ່ງທີ່ມີຢູ່ນີ້, ເຈົ້າຈະບໍ່ທຸກ, ບໍ່ທະຍານຢາກ, ບໍ່ກໍ່ການທະເລາະເບາະແວ້ງ, ບໍ່ມີການແກ່ງແຍ່ງສິ່ງດີ, ມັນທຸກໜ້ອຍລົງຂະໜາດເລີຍເດ້. ແຕ່ວ່າພວກເຮົານີ້ນະ ກໍຕ້ອງຍອມຮັບວ່າກິເລດພວກເຮົາມີກຳລັງ, ອັນນີ້ຕ້ອງຍອມຮັບເລີຍເດ້. ພະພຸດທະເຈົ້າກໍຕັດໄວ້ແລ້ວວ່າ ຄົນຍຸກທ້າຍພຸດທຳດອນ ກ່ອນພຸດທະການ ກິເລດກໍຈະເພີ່ມຂຶ້ນ, ເພີ່ມຂຶ້ນໄປເລື້ອຍໆ, ເຊິ່ງມັນເປັນເລື່ອງທຳມະດາ. ແຕ່ໃນຖານະທີ່ພວກເຮົາເປັນຄົນຜູ້ໄດ້ສະດັບຮັບຟັງ, ເຮົາກໍຕ້ອງດຶງເອົາມາໃຊ້ເນາະ, ດຶງເອົາມາໃຊ້. ຄັນເຮົາເອົາມາໃຊ້ໄດ້ຫຼາຍສ່ຳໃດ ຄວາມສຸກຫຼາຍຂຶ້ນ, ຍາດໂຍມ, ຄວາມສຸກຫຼາຍຂຶ້ນ, ຫຼາຍຂຶ້ນ. ເປັນພໍ່ແມ່ອອກກໍຈະຢາກບວດ, ຄັນສຸກຫຼາຍຂຶ້ນນະ. ເປັນພະສົງກໍຈະບໍ່ຢາກສິກ. ເມື່ອຄືນນີ້ເນາະ ມີຍາດຕິທຳທາງສະຫວັນນະເຂດ, ອາດຕະມາພັດໄປອະທິຖານພັນສາ ໃຫ້ໂອວາດຄູບາອາຈານແລ້ວ ກໍໄປເບິ່ງອັນເຂົາເທເຈດີເນາະ, ແລ້ວກັບມາກໍເດິກແຫຼະ. ເພິ່ນສົ່ງຂໍ້ຄວາມກິ້ງເຂົ້າມາ, ອາຈານ ຂ້ານ້ອຍຂໍຖາມແດ່ ເພິ່ນວ່າ. ເປັນຫຍັງວ່າມາຫາ ປທ 9 ຄືສິກ? ໂອ້ຍ ອາດຕະມາຊິຕອບຈັ່ງໃດ? ກໍເລີຍຕອບໄປ ເອົ້າ ກໍເພິ່ນຢາກສິກ. ເພິ່ນເຫັນປະໂຫຍດອັນໃດວ່າມັນຈະໄດ້ປະໂຫຍດຫຼາຍກ່ອນ ເພິ່ນກໍເຮັດແບບນັ້ນ ກໍເລີຍວ່າຊີ້. ເພາະວ່າມີຂ່າວເນາະ ວ່າຄູບາອາຈານເພິ່ນກໍບວດມາ 10 ກວ່າພັນສາແລ້ວແຫຼະ ເພິ່ນກໍຄິດວ່າເພິ່ນຢູ່ດົນແລ້ວ ປະໂຫຍດທາງໂລກກໍຄວນຈະໄດ້ແດ່ ເພິ່ນກໍເລີຍສິກຂາລາເພດໄປ. ມາຫາ ປທ 9 ເພິ່ນກໍຮູ້ຈັກມັກຄຸ້ນກັນນີ້ແຫຼະ. ອັນນີ້ເປັນເລື່ອງທຳມະດາ ອາດຕະມາວ່ານະ. ອາຈານມິດຊູໂອະ ພໍ່ແມ່ອອກເຄີຍໄດ້ຍິນບໍ່? 38 ພັນສາ ບວດ 38 ພັນສາ ບວດຕອນອາຍຸ 24 ເດ້. ອາຍຸເປັນເທົ່າໃດລະ? 38 ບວກ 24 62 ສິກເສີຍ. ກໍມີເດ້ ບອກຕັ້ງເອີຍ. ຕອນໃດທີ່ທຳມະສະເໜີຊ່ອງໃຫ້ເຮົາ ເຮົາຈະມີຄວາມສຸກຫຼາຍຂຶ້ນໄປໃນທາງທີ່ຕົງ. ຕອນໃດທຳມະມັນບໍ່ໄດ້ໂອກາດສະເໜີຊ່ອງ ກໍຕ້ອງຍອມຮັບວ່າກິເລດມັນກໍຕ້ອງມີກຳລັງກວ່ານະ ເປັນທຳມະດາຂອງມັນເນາະ. ແຕ່ໃນຖານະເພື່ອທີ່ພວກເຮົາສະດັບຮັບຟັງທຳເລື້ອຍໆ ບັດນີ້ເຮົາກໍຕ້ອງເອົາມາພິຈາລະນາເລື້ອຍໆ ພິຈາລະນາເລື້ອຍໆ ພິຈາລະນາເລື້ອຍໆ ທຸກເຮົາຈະໜ້ອຍລົງເນາະ. ເນີ້ຍ ທຳທີ່ໜ້າອັດສະຈັນຂອງອຸບາສົກຄົນນີ້ ບໍ່ແມ່ນແຕ່ຊັບພາຍໃນເຈັດນັ້ນ ໄອ້ຄວາມປາດຖະໜາໜ້ອຍນີ້ມັນກໍສຳຄັນໃນຊີວິດຂອງລາວ. ເມື່ອລາວປາດຖະໜາໜ້ອຍ ລາວບໍ່ໂລບອະ ລາວບໍ່ເອົາລັດເອົາປຽບບໍລິວານລາວ ບໍລິວານລາວກໍຢູ່ນຳລາວເຕັມ ແມ່ນບໍ່? ລາວບໍ່ເອົາລັດບໍ່ເອົາປຽບຫຍັງ ບໍ່ຜິດປ້ອງຕ້ອງຖຽງອີກ ລາວເວົ້າຄຳດຽວຕາມໝົດ. ລອງເອົາໄປໃຊ້ເບິ່ງເດີ ຜູ້ໃດບໍລິວານຫຼາຍ ແລະ ຢາກເພີ່ມບໍລິວານກໍຕ້ອງເອົາໄປໃຊ້. ເຈົ້າບໍ່ຈຳເປັນຕ້ອງຖືສາສະໜາພຸດ ເຈົ້າເອົາໄປໃຊ້ລອງເບິ່ງ. ເຈົ້າບໍ່ຈຳເປັນຕ້ອງເຫຼື້ອມໃສໃນພະພຸດທະເຈົ້າ ເຈົ້າລອງເອົາໄປໃຊ້ເບິ່ງເນາະ. ທຳຂໍ້ນີ້ນີ້ນະ ອາດຕະມາເລີຍເອີ້ນທຳຂໍ້ນີ້ວ່າ ຢາມະຫາສະເໜ່ ຢາມະຫາສະເໜ່. ຈັ່ງໃດຄົນກໍຈະຮັກເຈົ້າ ຄັນເຈົ້າມັກແບ່ງປັນ ເຈົ້າມັກເວົ້າແຕ່ຄຳເວົ້າອ່ອນຫວານ. ອັນໃດເປັນປະໂຫຍດເຈົ້າລະນຳເຂົ້າໄປຫາເຂົາ ເວົ້າແຕ່ສິ່ງທີ່ເປັນປະໂຫຍດກັບເຂົາ ຊວນເຂົາເຮັດແຕ່ສິ່ງທີ່ເປັນປະໂຫຍດ. ມີຕົນສະເໝີກັນ ບໍ່ຂີ້ໂອ້ງບໍ່ຂີ້ຄຸຍ. ໄອ້ຄົນຊຸມື້ນີ້ ໄອ້ໂຕສຸດທ້າຍນີ້ມັນເຮັງຫຼາຍເດ້ຍາດໂຍມ ໄອ້ຂີ້ໂອ້ງຂີ້ຄຸຍນີ້ນະ ມັກຖືເນື້ອຖືໂຕ. ອ້າວ ຜູ້ມີຍົດເນາະ ກໍທຳມະດາແມ່ນບໍ່? ກໍຢາກຖືຍົດເນາະ. ຜູ້ມີຊັບກໍຢາກຖືໂຕແບບຊັບແມ່ນບໍ່? ຜູ້ມີບໍລິວານຫຼາຍກໍຢາກຖືໂຕແບບນັ້ນແຫຼະ. ມັນກໍເລີຍເປັນເຫດໃຫ້ເສຍສິ່ງເຫຼົ່ານັ້ນຊະ ເອົາໄປເອົາມາຫັ້ນນະ ເປັນທຳມະດາ. ໄອ້ຂໍ້ສຸດທ້າຍນີ້ບໍ່ມີ ງາມປານໃດກໍຢ່າ ເຂົາວ່າ ລວຍປານໃດກໍຢ່າ ຄືຄົນຂີ້ຮ້າຍ ບໍ່ຢາກເຂົ້າໃກ້. ບໍ່ເຊື່ອລອງຖາມຕົວເອງເດີ. ມີຄົນຄົນໜຶ່ງລວຍໆ ງາມໆ ແຕ່ຂີ້ຖີ່ ເວົ້າແຕ່ຄຳຫຍາບຄາຍ ມີແຕ່ຄຳດ່າທໍ ມັກແຕ່ສຽດສີໝູ່ ມີແຕ່ເວົ້າແຕ່ສິ່ງທີ່ບໍ່ເປັນປະໂຫຍດ ເຮັດແຕ່ສິ່ງທີ່ບໍ່ເປັນປະໂຫຍດຕໍ່ຄົນອື່ນ ແຖມຂີ້ໂອ້ງຂີ້ຄຸຍອີກ ຢາກເຂົ້າໃກ້ບໍ່? ບາງເທື່ອເຂົາກໍມັກໃຫ້ປັນຢູ່ເດ້ຄົນເນີ້ຍ ເວົ້າອ່ອນຫວານຢູ່ເນາະ ປະພຶດສິ່ງທີ່ເປັນປະໂຫຍດຕໍ່ໝູ່ຢູ່ ແຕ່ວ່າຖືເນື້ອຖືໂຕກະເດຍກະເດາະ ຢາກເຂົ້າໃກ້ບໍ່? ໂອ້ ກໍບໍ່ຢາກເຂົ້າໃກ້ປານໃດເນາະ ບໍ່ຢາກເຂົ້າໃກ້ປານໃດ. ເພາະສະນັ້ນ ລອງເອົາໄປປະຕິບັດເດີ ເອົາທຳຂໍ້ນີ້ໄປປະຕິບັດເນາະ. ກະເວົ້າທຳມະພໍສົມຄວນ ບາງເທື່ອຍາດໂຍມອາດຈະມີແນວຢາກຈະສົນທະນາປາໄສ. ກະພໍສະຫຼຸບໄດ້ວ່າ ເຮົາພາກັນສະແຫວງຫາຊັບເພື່ອຫຍັງ? ເພື່ອເປັນສະບຽງໃນປະລະໂລກ ເພາະຊີວິດຂອງພວກເຮົາດຳເນີນໄປບໍ່ມີເວລາຢຸດ ແລະ ສຸດທ້າຍມັນຈະມີທຳມະຊາດຢ່າງໜຶ່ງມາຕັດບັ່ນທອນຊີວິດເຮົາໃຫ້ຈົບລົງ. ແຕ່ວ່າມັນກໍຕ້ອງດຳເນີນໄປໃນອັດຕະພາບໃໝ່ເລື້ອຍໆຂອງມັນແບບນີ້. ຫາກເຮົາບໍ່ມີຊັບພາຍໃນໄປເລີຍ ເຮົາກໍລຳບາກ ເໝືອນກັບທີ່ເຮົາເຫັນເຂົາເຈົ້າຢູ່ກາງຂ້າງທາງຫັ້ນແຫຼະ. ມື້ນັ້ນເນາະ ເອົາເວົ້າຄືນໜ້ອຍໜຶ່ງກ່ອນ ອາຈານເດີນທາງໄປງານສຳມະນາວິໄນ ໄປລົງເຄື່ອງບິນຢູ່ສະໜາມບິນສຸວັນນະພູມ ເຂົາເຈົ້າກໍໄປຮັບ ຂີ່ມາ 11 ໂມງເຄິ່ງລະ ຍັງມີພໍ່ເຖົ້າຜູ້ໜຶ່ງຈູງລົດຖີບຫັ້ນນະ ລາກເກັບຂີ້ເຫຍື້ອໄປນຳກາງທາງ. ປ້າ ອີ່ຕົນລາວຫັ້ນນະ ອາດຕະມາພັດ ເຂົາຂີ່ລົດເອົາໄວ້ໜ້ອຍໜຶ່ງເນາະ ພັດກາຍໄປແລ້ວ ກໍມີນ້ຳຢູ່ຂວດໜຶ່ງມື້ນັ້ນນະ ເຂົາຊື້ຖວາຍຢູ່ຫັ້ນເນາະ ໃນລົດຫັ້ນນະ ຢາກຈະໃຫ້ລາວຢູ່ເດ້ ແຕ່ວ່າອັນຜູ້ນັ້ນກໍຟ້າວກັບ ຜູ້ນັ້ນກໍໄດ້ ອັນຜູ້ເຟີ້ກໍໄດ້ ກໍເລີຍບໍ່ໄດ້ອີ່ຕົນລາວ ກໍມາຄິດໃນໃຈວ່າ ໂອ້ ເນາະ ສັງສາລະວັດນີ້ມັນເປັນແບບນີ້ ພໍ່ຕູ້ນີ້ລາວກໍເຄີຍເປັນຄົນລ່ຳຄົນລວຍແຫຼະໃນອະດີດ ແຕ່ລາວຂີ້ຖີ່ຊື່ໆ ມາປັດຈຸບັນນີ້ເຫັນບໍ່ນີ້ ລາວໄດ້ເກັບຂີ້ເຫຍື້ອຂາຍຈົນ 11 ໂມງເຄິ່ງກາງຄືນ ແລ້ວກໍຍັງບໍ່ໄດ້ກັບເຮືອນກັບຊານອີ່ຫຍັງ ບໍ່ໄດ້ຢູ່ນຳລູກນຳເຕົ້າ ນຳຄອບນຳຄົວອີ່ຫຍັງ ຄິດຫັ້ນນະ ຢາກສົນໃຈບໍ່? ມີແບບນັ້ນ ຄັນບໍ່ສົນໃຈຕ້ອງ ທານສະໜັບສະໜູນ ມີໜ້ອຍ ເຮົາກໍແບ່ງປັນໜ້ອຍ ມີເຂົ້າແບ່ງປັນເຂົ້າ ມີນ້ຳແບ່ງປັນນ້ຳ ແມ່ນບໍ່? ແມ່ນຢູ່ດອກ ຂ້ານ້ອຍຢາກບັນລຸມັກຜົນນິບພານນະ ທານມັນຂັ້ນຕ່ຳພຸ້ນນະ ບຸນ ຂ້ານ້ອຍບໍ່ເອົາ ໝັ້ນໃຈແລ້ວບໍ່ລະ ວ່າບາລະມີສົມບູນແລ້ວ ຈະບັນລຸຊາດນີ້ແລ້ວ? ຄັນຍັງບໍ່ໝັ້ນໃຈ ຢ່າເດ້ ລຳບາກເດ້ເນາະ. ກະຄົງຈະພໍສົມຄວນ ອະນຸໂມທະນາບຸນນຳສູ່ຜູ້ສູ່ຄົນເດີ. ສາທຸ ກາບນະມັດສະການພະອາຈານ ແລ້ວກະຄະນະສົງ. ມື້ນີ້ຂ້ານ້ອຍຂໍຂອບໃຈ ແລ້ວກະດີໃຈທີ່ວ່າເປັນໂອກາດດີທີ່ວ່າໄດ້ເຮັດບຸນມື້ນີ້. ຂ້ານ້ອຍຢາກຂໍຖາມວ່າ ເຮົາເປັນຄາລະວາດ ໃນການຢູ່ຄອງເຮືອນໃຫ້ຜາສຸກ ຄືວ່າອາຈານກ່າວມາ, ບາງຄັ້ງຈິດມັນກໍຟຸ້ງຊ່ານບາງເທື່ອ ແລ້ວເຮົາຊິສະຫຼັດມັນມີທຳຂໍ້ໃດ ສະຫຼັດຖິ້ມໃຫ້ໄວ? ໃຈຮ້າຍຊີ້ນະພະອາຈານ. ຟຸ້ງຊ່ານນີ້ເອີ້ນວ່າຈິດສັດຊາຍເນາະ, ແຕ່ຄັນໂກດເອີ້ນວ່າພະຍາບາດ. ຄັນເວົ້າໂດຍລວມໆ ບຸນກັບບາບມັນບໍ່ສາມາດເກີດຂຶ້ນພ້ອມກັນໄດ້. ຄັນບຸນເກີດຂຶ້ນ ບາບບໍ່ເກີດແນ່ນອນ. ເຊັ່ນດຽວກັນ ຄັນບາບເກີດຂຶ້ນ ບຸນກໍບໍ່ເກີດ. ອັນນີ້ເວົ້າໂດຍລວມໆເດ້. ເຮັດແນວໃດລະໃຫ້ກຸສົນມັນເກີດ? ຄັນກຸສົນມັນເກີດ ອະກຸສົນມັນຈະບໍ່ເກີດ. ມີບໍ່ອຸບາຍໃນການຈະເລີນກຸສົນຢ່າງໃດຢ່າງໜຶ່ງ? ຄັນເຮົາມີ ກໍໃຊ້ຕົວນັ້ນແຫຼະ. ບາງຄົນນີ້ນະ ເປີດທຳມະຟັງກໍບໍ່ໄດ້ ຄົນນີ້ນະ ມັນກໍຍັງໂກດຢູ່. ຄັນຊັ້ນເຮົາຕ້ອງນຶກເຖິງສິ່ງທີ່ດີໆ. ຄວາມໂກດນີ້ນະ ມັນສົນໃຈແຕ່ສິ່ງທີ່ບໍ່ໜ້າພໍໃຈ. ເອົາ ສົມມຸດພໍ່ແມ່ອອກນີ້ໂກດອາດຕະມາຊະ, ພໍ່ແມ່ອອກກໍຈະເລືອກເບິ່ງແຕ່ມຸມທີ່ອາດຕະມາບໍ່ດີ. ເບິ່ງແມ້ອາຈານແຊມເພິ່ນເວົ້າສຽງດັງໆ ເວົ້າກໍກະໂຊກໂຮກເຮກ ແມ່ນບໍ່? ຄັນເຮົາບໍ່ພໍໃຈ ມັນຈະເລືອກເບິ່ງແບບນັ້ນ. ນີ້ອາລົມຂອງໂທສະມັນແຫຼະ ມັນມັກແບບນັ້ນ. ຄືພໍ່ແມ່ອອກຄືກັນ ເຮັດດີເດ້ ແຕ່ລະຄົນເຮັດດີ, ແຕ່ມີບໍ່ຄົນດີໂດຍສ່ວນດຽວ? ບໍ່ມີ. ເຮົາເບິ່ງກັນ ເຮົາຈະໄປແນມແຕ່ສ່ວນທີ່ບໍ່ດີ. ທ້າວອັນນັ້ນຂີ້ຖີ່ ນາງອັນນີ້ຂີ້ຄ້ານ, ເຮົາຈະເບິ່ງໄປແບບນັ້ນ. ແລ້ວໃຈເຈົ້າດີບໍ່ນີ້? ໃຈເຈົ້າດີບໍ່? ມັນກໍແຮ່ງເພີ່ມຄວາມບໍ່ດີໃນໃຈເຈົ້າ. ຖາມວ່າໂທດເກີດຂຶ້ນບໍ່ລະ? ໂທດເກີດຂຶ້ນແລ້ວເດ້. ມັນຈະເຮັດຫຍັງໃຫ້ເຈົ້າໃນອະນາຄົດ? ຂີ້ຮ້າຍ ແມ່ນບໍ່? ຄັນຊັ້ນ ເຮົາຮູ້ແລ້ວ ໂອ້ ອາລົມຂອງໂທສະນີ້ນະ ຂອງພະຍາບາດນີ້ ມັນຄືສິ່ງທີ່ບໍ່ດີ ເອີ້ນວ່າປະຕິຄະນິມິດ. ມັນຕ້ອງໄດ້ອາລົມທີ່ດີ ມັນຈຶ່ງເຊົາ. ເຮົາກໍນຶກເຖິງສິ່ງທີ່ດີໆນະ ອັນໃດກໍໄດ້ທີ່ມັນດີນະ ຕອນນັ້ນນະນະ ນຶກເຖິງສິ່ງທີ່ມັນດີກ່ອນ. ແຕ່ວ່າບາງເທື່ອກໍດີແບບເພີນກໍມີເດ້, ມັນກໍຈະເປັນຄວາມໂລບໄປ ແຕ່ມັນກໍບໍ່ໂກດ. ແຕ່ຖ້າຫາກດີທີ່ໃຫ້ດີທີ່ສຸດກໍຄືໃຫ້ມັນເປັນເລື່ອງລາວທີ່ກ່ຽວກັບກຸສົນ. ຄັນວ່າເຮົາເຫັນຜູ້ນີ້ແລ້ວ ເຫັນສິ່ງນັ້ນແລ້ວໃຈເຮົາບໍ່ດີ ເຮົາກໍຕ້ອງນຶກເຖິງສິ່ງທີ່ມັນດີໆ. ເຮົາເຄີຍໃຫ້ທານຕອນນັ້ນ ເຄີຍນິມົນຄູບາອາຈານເຂົ້າໝູ່ສູ່ເຮືອນສູ່ຊານບໍ? ອັນໃດທີ່ເຮົານຶກເຖິງແລ້ວໃຈມັນຈະດີ ໃຫ້ນຶກເຖິງສິ່ງນັ້ນເນາະ. ແຕ່ວ່າພະພຸດທະເຈົ້າກໍສະແດງອຸບາຍໄວ້ທີ່ອາຈານເຄີຍເວົ້າປະຈຳມາແຫຼະ, ຄວາມໂກດອາໄສບຸກຄົນໃດເກີດຂຶ້ນຫັ້ນນະ ຄວນຈະເລີນເມດຕາໃຫ້ເຂົາ, ປາດຖະໜາແຕ່ຄວາມສຸກໃຫ້ເຂົາ. ເຂົາຕ້ອງການຄວາມສຸກ ຄືເຮົາຕ້ອງການຄວາມສຸກນັ້ນແຫຼະ. ເຂົາບໍ່ໄດ້ຄວາມສຸກ ເຂົາເລີຍເຮັດແບບນັ້ນ ສົມມຸດເຮັດໃຫ້ເຮົາໂກດປະມານນີ້ນະ. ແຕ່ເຮົາຕ້ອງໃສ່ໃຈໃຫ້ມັນດີຫັ້ນນະເນາະ. ຂໍໃຫ້ເຈົ້າມີຄວາມສຸກເດີ ຂໍໃຫ້ເຈົ້າມີຄວາມສຸກ. ລອງເບິ່ງເດີ ຄັນໂກດໃຜຢູ່ ລອງເຮັດແບບນີ້ເບິ່ງ. ເຈົ້າກໍຢາກມີຄວາມສຸກເນາະ ເຈົ້າຄົງຈະມີຄວາມສຸກເນາະ ເຈົ້າເຮັດແບບນີ້ ຂໍໃຫ້ເຈົ້າມີຄວາມສຸກເດີ. ມັນຫາຍເດ້ ມັນຫາຍຢູ່ເດ້ເນາະ. ຄວາມໂກດອາໄສບຸກຄົນໃດເກີດຂຶ້ນ ໃຫ້ຈະເລີນກະລຸນາ. ກະລຸນາແປວ່າຄວາມອີ່ດູຕົນ. ຄັນເຂົາມາຮ້າຍເຮົານີ້ ເຮົາໂກດເຂົາບໍ່? ຄັນເຮົາຄິດໃນໃຈວ່າ ລາວທຸກເນາະ ລາວຈຶ່ງຕ້ອງຮ້າຍ ຕ້ອງສະແດງອາການກິລິຍາແບບນີ້ອອກມາ ລາວຄືຊິທຸກເນາະ ແລະ ລາວຍັງຈະໄປອະບາຍເພາະຄວາມຮ້າຍຂອງລາວອີກເນາະ. ໂອ້ຍ ເຈົ້າທຸກເນາະ ຂໍໃຫ້ເຈົ້າພົ້ນທຸກຊະເດີ ຢ່າພົບພໍ້ທຸກອີກເລີຍ ຂໍໃຫ້ພົ້ນທຸກເດີ. ຫາຍ ຄວາມກະລຸນາເກີດຂຶ້ນແລ້ວໂກດກໍຫາຍ. ຄວາມໂກດອາໄສບຸກຄົນໃດເກີດຂຶ້ນ ຄວນຈະເລີນອຸເບກຂາໃນບຸກຄົນນັ້ນ. ອຸເບກຂາຄືວາງເສີຍ ບໍ່ນ້ອມສຸກໄປໃຫ້ ບໍ່ນ້ອມທຸກໄປໃຫ້. ໄອ້ໂກດນີ້ມັນຢາກນ້ອມທຸກໄປໃຫ້ໝູ່ ແມ່ນບໍ່? ໂລບມັນຢາກນ້ອມສຸກໄປໃຫ້ໝູ່. ແຕ່ວ່າຖ້າຫາກວ່າເປັນວາງໃຈເປັນກາງໆ ມັນກໍບໍ່ຂົນຂວາຍ ໃຈມັນກໍບໍ່ເດືອດຮ້ອນ. ຄວາມໂກດອາໄສບຸກຄົນໃດເກີດຂຶ້ນ ບໍ່ຄວນໃສ່ໃຈເຖິງບຸກຄົນນັ້ນ. ຄັນວ່າເຮັດສາມຢ່າງນີ້ກໍຍັງບໍ່ໄດ້ຢູ່ນະ ບໍ່ຕ້ອງໃສ່ໃຈຮອດເຂົາ ກໍນຶກເຖິງສິ່ງອື່ນ. ເລື່ອງລາວດີໆຕັ້ງຫຼວງຫຼາຍພາຍມາກໃນຊີວິດຂອງພວກເຮົາ ແຕ່ເຮົາກັບພະຍາຍາມໄປເອົາແຕ່ເລື່ອງນັ້ນມາໃສ່ໃຈ. ເຮົາສະຫຼາດບໍ່ເນຍ? ເຮົາສະຫຼາດຫຼືບໍ່ສະຫຼາດ? ຄັນຊັ້ນ ເຮົາກໍຕ້ອງພະຍາຍາມເຮັດແຕ່ສິ່ງທີ່ມັນຈະເປັນປະໂຫຍດເກື້ອກູນຕໍ່ເຮົາ, ນຶກເຖິງແຕ່ສິ່ງທີ່ດີໆ. ຄັນນຶກເຖິງສິ່ງຄົນທີ່ເຮົາໂກດຫັ້ນນະ, ອັນໃດທີ່ເຮັດໃຫ້ເຮົາໂກດ ເຮົາກໍບໍ່ຕ້ອງນຶກເຖິງເລື່ອງນັ້ນ, ນຶກເຖິງເລື່ອງດີໆຂອງເຂົາຫັ້ນ. ເຂົາກໍມີດີບັກຫຼາຍໆໄປເດ້ ແມ່ນບໍ່? ແຕ່ລະຄົນກໍມີດີເບິດນັ້ນແຫຼະ. ແລະ ຄວາມໂກດອາໄສບຸກຄົນໃດເກີດຂຶ້ນ, ຄວນໃສ່ໃຈວ່າແຕ່ລະຄົນມີກຳເປັນຂອງຂອງຕົວເອງ. ໃຜເຮັດກຳອັນໃດໄວ້ ຄົນນັ້ນກໍຕ້ອງຮັບຜົນຂອງກຳຂອງເຂົາເອງ. ເຂົາຮ້າຍເຮົາ, ຖາມວ່າຜົນຂອງຄວາມຮ້າຍນີ້ມັນຈະເຮັດໃຫ້ເຮົາທຸກບໍ່ ຫຼືວ່າເຮັດໃຫ້ເຂົາທຸກເອງໃນອະນາຄົດ? ຄັນເຂົາເຮັດດີກັບເຮົາ, ເວົ້າດີກັບເຮົາ, ຄິດດີກັບເຮົາ, ຖາມວ່າຄວາມສຸກຈະເກີດຂຶ້ນກັບເຮົາ ຫຼືເກີດກັບເຂົາ? ມັນເກີດຂຶ້ນກັບເຂົາເອງ. ແລະເຮົາເດ? ຄັນເຮົາໄປໂກດເຂົາຕໍ່ໄປເນຍ, ຄວາມທຸກຈະເກີດຂຶ້ນກັບໃຜ? ເກີດຂຶ້ນກັບເຮົາ. ແລ້ວໃຜຈະໄປອະບາຍ? ເຮົາເອງ. ຕົງກັນຂ້າມ, ເຮົາຄິດດີ, ເວົ້າດີ, ເຮັດດີກັບເຂົາ, ຄວາມສຸກຈະເກີດຂຶ້ນກັບເຂົາບໍ່ ຫຼືວ່າຄວາມສຸກຈະເກີດຂຶ້ນກັບເຮົາກ່ອນ? ເບື້ອງຕົ້ນຄວາມສຸກເກີດຂຶ້ນກັບເຮົາກ່ອນ. ຄັນເຮົາເຫັນໜ້າຕາອັນປົກກະຕິຂອງເຮົາຢູ່ນີ້ນະ, ເບິ່ງແມ້ເຮົາຮ້າຍລາວ, ລາວຍັງບໍ່ໂກດເຮົາເນາະ, ໃຈເຂົາກໍປ່ຽນ, ແມ່ນບໍ່? ສະນັ້ນ ຄັນເຮັດໄດ້ກໍຄືຫ້າຢ່າງນີ້. ຄັນຫ້າຢ່າງນີ້ບໍ່ໄດ້, ຕ້ອງຫາອຸບາຍທີ່ເປັນອາລົມທີ່ດີ ດຶງໃຈເຮົາໃຫ້ດີນະ. ຄິດເຖິງເລື່ອງອື່ນທີ່ມັນດີໆ. ແມ່ອອກນິງຕ້ອງມີເລື່ອງທີ່ດີຫຼາຍພັນເລື່ອງ ຫຼາຍແສນເລື່ອງແຫຼະ. ນຶກເຖິງເດ້, ນຶກເຖິງ ໂອ້ຍ ມື້ນັ້ນເນາະ ທ້າວປີຍະ ຂ້ອຍໄດ້ອຸ້ມທ້າວປີຍະເດ້. ໃນໃຈມັນກໍດີເດ້ເນາະ. ເອົາລາວກ່ອນຕອນນີ້ ລາວຢູ່ໃກ້ໆນີ້. ປະມານນັ້ນເນາະ ປະມານນັ້ນ. ໂດຍນ້ອມນະມັດສະການພະອາຈານແຊມ ແລ້ວກໍພ້ອມດ້ວຍຄະນະສົງ ແລະ ຂໍອະນຸໂມທະນາບຸນນຳຄອບຄົວແມ່ອອກນິງເນາະ ແລະ ອອກສິນ. ມື້ນີ້ກໍຂ້ານ້ອຍກໍໄດ້ມີບຸນເນາະ ແຕ່ວ່າໄດ້ມາຟັງທຳທີ່ພະອາຈານໄດ້ເອົາຄຳພະພຸດທະເຈົ້າມາສະແດງໃນວັນນີ້. ແລ້ວຂ້ານ້ອຍກໍຂໍມີຄຳຖາມ ຄືກ່ຽວກັບສິນ. ຄືຕົວສິນເນາະ ຂ້ານ້ອຍຈະຮັກສາສິນອຸໂບສົດ ຫຼັງຈາກອັນນ່າ ວິດມື້ສິນແລ້ວນີ້ ຂ້ານ້ອຍກໍຮັກສາໄດ້ແບບບໍ່ເຕັມເທົ່າ ແຕ່ຂ້ານ້ອຍຄວນຈະສະມາທານເປັນສິນຫ້າບໍ່ ຫຼືວ່າຮັກສາຕໍ່ໄປນະ? ສາທຸອາຈານ. ເລື່ອງໃຫຍ່ເດ້ ອຸໂບສົດນີ້ເນາະ. ອີ່ຫຍັງຢ່າງໃດຢ່າງໜຶ່ງກໍຕາມຍາດໂຍມ ຄືເໝືອນກັບເງິນນີ້ແຫຼະ ຄັນວ່າມັນຫາໄດ້ໜ້ອຍລົງ ຄັນພະຍາຍາມອີກໜ້ອຍໜຶ່ງ ມັນຈະໄດ້ຫຼາຍຂຶ້ນ ເຮົາຊິເອົາບໍ່? ເຮົາຊິເອົາຕື່ມບໍ່? ສິນຄືກັນ ຄັນວ່າເຮົາຍັງພໍເຮັດໄດ້ກໍພະຍາຍາມເຮັດຕື່ມ. ແຕ່ວ່າ ໂອ້ຍ ຄັນວ່າພະຍາຍາມຮັກສາສິນແລ້ວມັນລຳບາກໃຈ ໃຈມັນເດືອດຮ້ອນ ອັນນັ້ນກໍກຸສົນເສຍຫາຍເນາະ. ເອົາ ກໍສະມາທານສິນຫ້າກໍໄດ້ ຊີ້ນະ. ຖ້າຫາກວ່າເຮົາພະຍາຍາມຮັກສາໄດ້ ຄວນໄດ້. ມື້ນັ້ນອາຈານເວົ້າໃຫ້ຍາດໂຍມຟັງ ພະສຳມາສຳພຸດທະເຈົ້າ ເພິ່ນກັບໄປບ້ານເພິ່ນ ບ້ານຫຍັງ? ແມ່ອອກມີ ບ້ານພະພຸດທະເຈົ້າ ສັກກະຊົນນະບົດແມ່ນບໍ່? ແຄວ້ນສັກກະ ເມືອງກະບິນລະພັດ ເພິ່ນກັບໄປ ພວກພີ່ນ້ອງເພິ່ນກໍມາເຝົ້າເພິ່ນເນາະ. ເພິ່ນກໍເລີຍຖາມ ຊາວສາກະຍະທັງຫຼາຍ ພວກເຈົ້າກໍຍັງຮັກສາສິນອຸໂບສົດກັນຢູ່ບໍ່? ວ່າຊັ້ນ. ເຈົ້າສາກະຍະບອກຈັ່ງໃດ? ຂ້າແຕ່ພະອົງຜູ້ຈະເລີນ ບາງເທື່ອພວກຂ້ານ້ອຍກໍຮັກສາ ບາງເທື່ອກໍບໍ່ໄດ້ຮັກສາຂ້ານ້ອຍ ວ່າຊັ້ນ. ຄັນພະພຸດທະເຈົ້າມາຖາມເຮົາກໍຊິຕອບແບບນີ້ແຫຼະເນາະ ບາງເທື່ອຂ້ານ້ອຍ. ພະພຸດທະເຈົ້າກໍເລີຍຕຳໜິໜ້ອຍໜຶ່ງ ເຈົ້າສາກະຍະທັງຫຼາຍ ບໍ່ແມ່ນລາບຂອງພວກເຈົ້າແລ້ວ ພວກເຈົ້າໄດ້ບໍ່ດີແລ້ວ ທີ່ພວກເຈົ້າຖືກໄພຄືຄວາມແກ່ຊະລາ, ຄວາມເຈັບໄຂ້ໄດ້ປ່ວຍ, ຄວາມຕາຍ, ຄວາມໂສກເສົ້າເສຍໃຈ ພິໄລລຳພັນຄອບງຳແລ້ວ ແຕ່ພວກເຈົ້າກັບຮັກສາສິນອຸໂບສົດບາງຄາວ, ບໍ່ຮັກສາບາງຄາວ. ໃນເດືອນໜຶ່ງນີ້ມັນມີສີ່ມື້ໜຶ່ງນະ, ສົມມຸດເນາະ ອຸໂບສົດນະ, ເຈົ້າຍັງບອກວ່າຮັກສາບາງຄາວ, ບໍ່ຮັກສາບາງຄາວຢູ່ນີ້ນະ. ພວກເຈົ້ານີ້ນະ ບໍ່ໄດ້ລາບແຫຼະ, ໄດ້ບໍ່ດີແຫຼະ, ບໍ່ແມ່ນລາບຂອງພວກເຈົ້າແຫຼະ. ເອົາ ຂ້ອຍຖາມແດ່ເດີ, ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ມີບຸລຸດບາງຄົນໃນໂລກນີ້ສັ່ງສົມຊັບສົມບັດ ມື້ລະເຄິ່ງກະຫາປານະ, ທຸກໆມື້ຢູ່ເປັນ 100 ປີເນາະ, ຊັບສົມບັດເຂົາເພີ່ມຂຶ້ນບໍ່? ເພີ່ມຂຶ້ນບໍ່? ເຂົາຊື່ວ່າປາລົບຄວາມພຽນຫາຊັບໂດຍຊອບທຳບໍ່? ໂດຍຊອບ. ແລະ ຖ້າຫາກວ່າເຂົາເຮັດຫຼາຍກວ່າຫັ້ນເດ, ສັ່ງສົມມື້ລະໜຶ່ງກະຫາປານະແດ່ 10 ກະຫາປານະແດ່ 100 ກະຫາປານະແດ່ ຫຼືມື້ລະ 1000 ກະຫາປານະແດ່ ຢູ່ທຸກໆມື້ເລີຍ, ຊັບເຂົາຈະເພີ່ມພູນບໍ່? ເຂົາຊື່ວ່າປະກອບຄວາມພຽນໂດຍຊອບເນາະ. ພະເຈົ້າກໍເລີຍເວົ້າກັບເຂົາເຈົ້າວ່າ ຖ້າຫາກວ່າບຸລຸດຄົນນີ້ນີ້ນະ ສັ່ງສົມຊັບສົມບັດແບບນີ້ຢູ່ເປັນຮ້ອຍໆປີນີ້ ເຂົາຈະປະສົບກອງໂພຄະໃຫຍ່ບໍ່? ເຈົ້າສາກະຍະກໍບອກ ໂອ້ຍ ແມ່ນແລ້ວ ແມ່ນແລ້ວ. ພວກເຈົ້າຄືກັນໄດ໋, ພວກເຈົ້າໄດ້ບໍ່ດີແລ້ວໄດ໋ນີ້ນະ. ຄັນເຮົາມີຄວາມສາມາດເຮັດໄດ້ນະ ເອົ້າ ເດືອນລະສີ່ມື້ກໍເຮັດ. ຄັນວ່າມີຄວາມສາມາດຫຼາຍກວ່າຫັ້ນ ເດືອນລະຫຼາຍກວ່າຫັ້ນກໍເຮັດ. ເພາະອານິສົງຂອງສິນແປດນີ້ນະ ມັນຫຼາຍກວ່າສິນຫ້າຢູ່ແລ້ວເນາະ. ມັນຫຼາຍກວ່າສິນຫ້າຢູ່ແລ້ວຫັ້ນນະ. ພະພຸດທະເຈົ້າກໍເວົ້າເອງນັ້ນແຫຼະວ່າ ພະຈັນ ແລະ ພະອາທິດໂຄຈອນໄປໃນໂລກນີ້ ສ່ອງແສງໄປຮອດໃສໄດ້ແດ່? ຊັບສົມບັດ ບໍ່ວ່າຈະເປັນແກ້ວມະນີ, ແກ້ວມຸກດາ, ແກ້ວໄພທູນ, ແກ້ວປະພານຕ່າງໆ, ຊັບສົມບັດທີ່ມີຢູ່ໃນຫັ້ນ ພ້ອມທັງພະຈັນ ແລະ ພະອາທິດ ຍັງບໍ່ທໍ່ສ່ຽວທີ 16 ຂອງການຮັກສາສິນອຸໂບສົດມື້ໜຶ່ງຄືນໜຶ່ງ. ເຮົາລະຮັກສາ ຂໍອະໄພ, ເຮົາຫາຊັບສົມບັດນີ້ນະ ກໍເພື່ອຢາກໄດ້ຊັບເນາະ ແມ່ນບໍ່? ມັນກໍໄດ້ສ່ຳຕາມກຳລັງຂອງພວກເຮົາຫາແມ່ນບໍ່? ແຕ່ວ່າສິນອຸໂບສົດທີ່ຮັກສາມື້ໜຶ່ງຫັ້ນນະ ແລ້ວເອົາອານິສົງໄປຫານອອກ 16 ສ່ວນ, ເອົາສ່ວນດຽວຂອງນັ້ນໄປທຽບກັບຊັບໃນໂລກນີ້, ຊັບສົມບັດໃນໂລກນີ້ກໍຍັງບໍ່ທໍ່. ຄວນບໍ່ລະ ພວກເຮົາຄວນຮັກສາບໍ່? ຄັນວ່າມີກຳລັງກໍຮັກສາຕໍ່, ຄັນວ່າຮັກສາໄປແລ້ວຈິດໃຈເສຍຫາຍມື້ນີ້ ກໍບໍ່ເປັນຫຍັງ. ໄອ້ຈິດໃຈເສຍຫາຍເປັນບຸນຫຼືເປັນບາບ? ເປັນບາບເນາະ. ເຮົາກະລົດມັນ, ສະມາທານສິນຫ້າເອົາກ່ອນ, ເອົາກຳລັງມາອີກແລ້ວກະເຮັດເນາະ, ຢູ່ທີ່ກຳລັງຂອງພວກເຮົາເດ້. ບາງເທື່ອນີ້ເຮົາຮັກສາສິນຢູ່ ແຕ່ວ່າ ໂອ້ຍ ທ້ອງມັນຮ້ອງກວາດໆຢູ່ ສົມມຸດເນາະ, ເຈັບກະເພາະອີກ ໂອ້ຍ ຮ້ອງໂອ້ຍໆຢູ່ນີ້ກະ ຕອນນັ້ນນະເຈັບປວດທໍລະມານຫັ້ນນະ, ຄັນເຮົາໃສ່ໃຈໄດ້ບໍ່ດີ ມັນກໍເປັນອະກຸສົນຊ້ຳ ແມ່ນບໍ່? ເຮົາກໍເບິ່ງສະພາບຂອງເຮົາ ແຕ່ບໍ່ແມ່ນບໍ່ພະຍາຍາມເດ້ ຕ້ອງພະຍາຍາມ. ບາງສິ່ງບາງຢ່າງມັນບໍ່ໄດ້ແມ່ນເລື່ອງໄດ້ມາງ່າຍໆ, ບຸນກຸສົນຄືກັນເດ້. ເຮົາກໍຕ້ອງຫາອຸບາຍໃນການເຮັດ. ຄັນວ່າໄຫວກໍຮັກສາຕໍ່, ຄັນວ່າບໍ່ໄຫວກໍເອົາສະມາທານສິນຫ້າໄປກ່ອນເນາະ. ເອົາແບບນີ້ເດີ. ນະມັດສະການອາຈານ, ຂ້ານ້ອຍຂໍໂອກາດຖາມ, ຂ້ານ້ອຍຖາມເລື່ອງນະລົກ, ຄວາມຮ້ອນຂອງນະລົກນີ້ມັນຮ້ອນສ່ຳໃດ? ຄວາມທຸກຄວາມທໍລະມານ ແລ້ວກໍນະລົກມັນມີຈັກໂຍດອາຈານ? ອີກຄຳຖາມໜຶ່ງຂ້ານ້ອຍຖາມ, ເວລາຜົນຂອງກຸສົນກຳ ແລະ ອະກຸສົນກຳ ເວລາໄດ້ເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ ເປັນຕົ້ນ ເປັນຫຍັງມັນຈັ່ງມີເວທະນາເປັນອຸເບກຂາ? ໂດຍອາຈານ ສາທຸ. ໄຟນະລົກນີ້ຮ້ອນບໍ່? ອາຈານເວດຜ່ານມາໝົດແລ້ວ. ຜູ້ເວົ້ານີ້ກໍຜ່ານມາຄືກັນ ແຕ່ຈື່ບໍ່ໄດ້. ເພິ່ນວິຈານໄວ້ແບບນີ້ວ່າ ໄຟນະລົກນີ້ນະ ຄົນຢູ່ 100 ໂຍດ ມືນຕາເບິ່ງຕາບອດ. ຮ້ອນບໍ່? ຮ້ອນເນາະ. ຂະໜາດຢູ່ 100 ໂຍດນີ້ນະ ສະເພາະມະຫານະລົກນີ້ ຄວາມກວ້າງຂອງມະຫານະລົກນີ້ 100 ໂຍດເນາະ. ແຕ່ສັດນະລົກໂຕໃຫຍ່ປານໃດກໍບໍ່ປະປົນກັນ. ໄຟໄໝ້ຢູ່ຫັ້ນນະ. ຄວາມຮ້ອນຂອງໄຟນະລົກ ພະພຸດທະເຈົ້າຕັດໄວ້ແບບນີ້ວ່າ ສັດນະລົກນີ້ຢຽບຕີນລົງຂ້າງໜຶ່ງ ໄໝ້ທັນທີເລີຍ, ໄໝ້ວູບ ເອົາຄວັນຕະຫຼົບທັນທີເລີຍ. ແຕ່ຍົກຂຶ້ນຄືເກົ່າ ຫາຍປົກກະຕິ. ຢຽບຂ້າງຊ້າຍລົງ ຂ້າງຊ້າຍໄໝ້, ຍົກຂຶ້ນ ເອົາຂ້າງຂວາລົງ ຂ້າງຂວາໄໝ້, ຈັ່ງຊີ້ເປັນຕົ້ນເນາະ. ຂີ້ຫີນສ່ຳເຮືອນຍອດຍົນລົງໄປ ໄຟໄໝ້ປຸບ. ໄຟນະລົກ ສົນໃຈຢູ່ບໍ່? ຫຼືບໍ່ສົນໃຈກໍໄດ້ໄປ, ບໍ່ສົນໃຈກໍໄດ້ໄປ. ເວລາອະກຸສົນມັນສົ່ງຜົນ. ເວົ້າເລື່ອງນະລົກໃຫ້ຟັງໜ້ອຍໜຶ່ງກໍແລ້ວກັນ. ມີຄົນມັກເວົ້າແບບນີ້ເນາະວ່າ ອ້າວ ອາຈານ ຕົກນະລົກນີ້ ຄືເຂົາບອກວ່າຕ້ອງຖືກຈ່າຍົມພິບານນຳໄປຫາພະຍາຍົມໃຫ້ໄຕ່ສວນ ບໍ່ແມ່ນຫວາ? ຕາຍໄປແລ້ວຕ້ອງເປັນແນວນັ້ນກ່ອນ ບໍ່ແມ່ນເບາະ? ເພິ່ນວ່າ. ສະແດງວ່າເພິ່ນເຄີຍໄດ້ຍິນພະສູດມາເນາະ. ຄືຄົນເຮົາໃນໂລກນີ້ແຫຼະຍາດໂຍມ, ຄັນມັນເຮັງມັນຮ້າຍຫຼາຍນະ ເຂົາກໍບໍ່ເອົາມາໄຕ່ສວນເດ້, ເຂົາກໍວິສາມັນໂລດ ແມ່ນບໍ່? ເຄີຍເຫັນບໍ່ ເຂົາວິສາມັນນະ? ຫຼາຍເດ້ເນາະ. ເຂົາວິສາມັນຖິ້ມເລີຍ ບໍ່ຕ້ອງໄຕ່ສວນຫຍັງ, ອັນນີ້ມັນເຮັງຮ້າຍໂພດແລ້ວ. ຄັນວ່າຄະດີສ່ຳໃດສ່ຳໜຶ່ງກໍເອີ້ນມາເນາະ, ບາງເທື່ອກໍແຄ່ຕັກເຕືອນ ແມ່ນບໍ່? ບາງເທື່ອກໍຕ້ອງປັບໃໝ, ບາງເທື່ອຕ້ອງຈອງຈຳ ແມ່ນບໍ່? ອັນນີ້ຄືກັນເລີຍ. ພະເທວະທັດເດ້ ຕາຍແລ້ວຕ້ອງຖືກໄປ ເຈົ້າພະຍາຍົມເອົາໄປໄຕ່ສວນບໍ່? ບໍ່, ຕາຍປຶບແຜ່ນດິນສູບລົງເລີຍ. ຕົກນະລົກອະເວຈີທັນທີ ບໍ່ຕ້ອງໄຕ່ສວນຫຍັງອັນນີ້. ສຳລັບຜູ້ທີ່ມີບາບກຳເບົາບາງ ກໍຄືເຮັດທັງບຸນທັງບາບມາພໍໆກັນນີ້ນະ, ຕາຍໄປແລ້ວຕອນໃຈຊິຂາດຕາຍນະ ໃຈນັ້ນເປັນອະກຸສົນ ມັນກໍເລີຍສົ່ງຜົນໄປເປັນສັດນະລົກ. ພໍໄປເກີດເປັນສັດນະລົກແລ້ວນີ້ນະ ຈ່າຍົມພິບານຈະລາກໂຕເຂົ້າໄປຫາພະຍາຍົມ. ພະຍາຍົມກໍຈະໄຕ່ສວນສອບຖາມ ເຈົ້າໄດ້ເຮັດບຸນສຸນທໍລະທານອີ່ຫຍັງມາບໍ່? ໄປຖາມເຖິງເທວະທູດນັ້ນແຫຼະ ເພື່ອໃຫ້ເຂົານຶກເຖິງກຸສົນເຂົາ. ສັດນະລົກບາງຕົນນີ້ນຶກເຖິງບໍ່ໄດ້ເລີຍເນາະ ກະໄປ. ບາງຕົນນີ້ນຶກເຖິງໄດ້ ກຸສົນກະຕຸ້ນເຕືອນພົ້ນຈາກນະລົກໄປກໍມີເນາະ. ເພາະສະນັ້ນ ຖ້າຫາກຖືກຈອງຈຳແລ້ວນີ້ນະ ເພິ່ນວິຈານນີ້ ໂອ້ຍ ທຸກທໍລະມານຫຼາຍເດ້. ນັບຕັ້ງແຕ່ເອົາໄປນອນລົງກັບພື້ນເຫຼັກທີ່ມັນເຜົາໄຟຮ້ອນໆນີ້ ເອົາຫຼັງນາບລົງໄປນັ້ນແຫຼະ ເຫຼັກຕະປູທີ່ເຜົາໄຟຮ້ອນມັນປັກລົງ ຕີລົງໃສ່ແຂນທັງສອງຂ້າງ ຕີລົງໃສ່ຂາທັງສອງຂ້າງ ຕີລົງໃສ່ໜ້າເອິກ ຈັບຂຶ້ນມາໄດ້ ເອົາພ້າຖາກ ຂວານສັບ ຄືເຂົາຟັນເສົາເຮືອນນີ້ ເຫັນບໍ່? ຖາກໄປນັ້ນແຫຼະ ແມ່ອອກເອີຍ ຈັກຂາດຈັກວິ້ນໄປໃດກໍເບິ່ງບໍ່ອອກ ພວກເຮົານີ້ນະ. ຍັງບໍ່ພໍ ເອົາມາລາກໄປນີ້ ລາກກຽນ ເອົາກຽນລາກໄປໃນຟືນໄຟລຸກ ໄລ່ໃຫ້ຂຶ້ນກອງຖ່ານເພີງ ບໍ່ຂຶ້ນເຂົາ ເຂົາລາວແທງ ບໍ່ຂຶ້ນເຂົາກໍລາວແທງ ເຈັບລາວກະປີນຂຶ້ນກອງໄຟ ກອງໄຟກໍໄໝ້ ເປັນແບບນີ້ແຕ່ບໍ່ຕາຍ. ກຳຊົ່ວບໍ່ສິ້ນສຸດ ຕາບໃດບໍ່ຕາຍ. ຄັນຄືເຮົານີ້ໄຄແລ້ວບໍ່ເນາະ? ເຈັບປວດທໍລະມານລະຕາຍໄຄເນາະ? ສັດນະລົກບໍ່ຕາຍ ຈົນກວ່າກຳຊົ່ວຈະສິ້ນສຸດ. ຄັນກຳຊົ່ວທີ່ເຈົ້າເຮັດຍັງບໍ່ສິ້ນສຸດ ຕາບໃດມັນຈະຫຼິ້ນງານເຈົ້າຢູ່ຫັ້ນແຫຼະ. ຈັບຂຶ້ນມາເອົາພ້າຖາກຖິ້ມລົງໃນໝໍ້ ໝໍ້ທີ່ຟົດເດືອດ. ໄອ້ນ້ຳຮ້ອນບາງເທື່ອຕັກຕົ້ມເປັດເນາະ ມັນບໍ່ມີອາຍຕົ້ມເປັດຫັ້ນນະ ຕັກໄປສົດມັນກໍຍັງຮ້ອນບໍ່ແຮງໄດ້ແມ່ນບໍ່? ອ້າປາກຂຶ້ນບາດໜຶ່ງ ອາດຕະມາເຄີຍ ຕອນຍັງເປັນບ່າວນ້ອຍ ໄປກ່ຽວເຂົ້າຊ່ອຍເຂົາເຈົ້າຫັ້ນນະ ເຂົາເຈົ້າກໍຕົ້ມເປັດສູ່ກິນ ອ້າຍເຂີຍເພິ່ນກໍເລີຍຕັກຕົ້ມເປັດໄປກິນ. ໂອ້ຍ ວ່າຊິກິນນ້ຳຕົ້ມເປັດຮ້ອນໆ ເຢັນຊ້ຳ ໄອ້ເຮົານີ້ກໍບໍ່ຟັງຟ້າຟັງໄຟນະ ກໍຕັກແລ້ວກໍສົດ. ປ້າ ເຫຼືອໃຈແທ້ເດ້ ຖືກຕົວະເວີຍ ມັນຮ້ອນເນາະ ລອກເອົາບໍ່ບາດນີ້? ມັນລອກແມ່ນບໍ່ລະ ພວກເຫືອກພວກຫຍັງ? ສ່ຳນີ້ມັນກໍຍັງທໍລະມານແລ້ວ ພວກຕັ້ງ ລອງຄິດເບິ່ງວ່າ ນ້ຳທີ່ຟົດເດືອດມັນຈັກຮ້ອຍຈັກພັນອົງສາ ແລະເຮົາຕ້ອງຕົກລົງແບບນັ້ນ ຟົດເດືອດຢູ່ແບບນັ້ນ ແຕ່ບໍ່ຕາຍນະ. ເບິ່ງດູມັນຊິເຈັບປວດທໍລະມານສ່ຳໃດ ມັນບໍ່ຕາຍເນາະ. ຍັງບໍ່ພໍ ເພິ່ນວ່າ ຍັງຖືກເຂົານີ້ນະ ເອົາໄປຂັງໃນມະຫານະລົກພ້ອມ. ໃນມະຫານະລົກຄືເວົ້າໃຫ້ຟັງມື້ກີ້ນີ້ແຫຼະ ຢຽບຕີນຂ້າງຊ້າຍລົງ ໄຟໄໝ້ຄວັນຕະຫຼຸບຂຶ້ນ ຍົກຂຶ້ນເອົາຂ້າງຂວາລົງກໍໄໝ້ໄປນີ້ ບໍ່ໄດ້ຢູ່ບໍ່ໄດ້ເຊົາອີ່ຫຍັງ. ສັດນະລົກບາງຕົນ ຫຼາວເທົ່າລຳຕານນີ້ ສຽບລົງແຕ່ກະໝ່ອມຈົນຮອດທະວານໜັກ ທະລຸອອກໄປທາງພື້ນ ຫຼໍ່ຫອກມາທາງພື້ນ ແທງທະລຸອອກໄປທາງເທິງ ຫອກມາທາງໜ້າ ແທງທະລຸອອກໄປທາງຫຼັງ ມາທາງຫຼັງ ແທງທະລຸໄປທາງໜ້າ ບໍ່ໄດ້ຢູ່ຈັກເວລາເລີຍ ພວກຕັ້ງເອີຍ ເຈັບປວດທໍລະມານຫັ້ນນະ. ບໍ່ແມ່ນ 5 ປີ ບໍ່ແມ່ນ 10 ປີ ບໍ່ແມ່ນ 100 ປີ 1000 ປີ 100,000 ປີ ເປັນອະເນກ ເປັນອະເນກເລີຍ. ການບາງຄັ້ງບາງຄາວມາປະຕູດ້ານນັ້ນເປີດກະແລ່ນໄປຮອດມັນກະປິດຊະ. ບາງຄັ້ງບາງຄາວທາງນີ້ປະຕູເປີດຂຶ້ນແລ່ນໄປ ຄິດວ່າຈະໄດ້ອອກ ໄປຮອດກະປິດຊະ. ບາງເທື່ອໄປທັນ ຕົກລົງໄປນະລົກຂຸມ ເອີ້ນວ່າຂຸມອຸດຈະລະ ຂຸມອຸດຈະລະນະ. ໃນນະລົກຂຸມນີ້ເນຍ ເປັນຂຸມອຸດຈະລະ ແລ້ວກະມີໂຕໜອນ ສ່ຳເຮືອໂກນ ເພິ່ນວິຈານໄວ້ນະ ຄືເຮືອໂກນສະໄໝກ່ອນເຂົາເຈາະເອົາເນາະ ແມ່ນເໝາະເນາະ ມາກັດກິນເຂົ້າໄປໃນລຳໂຕເຂົານະ ກັດຕັ້ງແຕ່ໜັງເຂົ້າໄປຮອດຊີ້ນ ຮອດເອັນ ຮອດກະດູກ ໄປກິນເຍື່ອໃນກະດູກ ແຕ່ບໍ່ຕາຍ. ກໍໄປນະລົກຂີ້ເຖົ້າລຶງ ເພິ່ນວ່າ ໄປນະລົກໃບມີດໂກນ ໃບໄມ້ເປັນຄືມີດໂກນນີ້ນະ ສັດນະລົກຫຼົງເຂົ້າໄປຫັ້ນ ແລ້ວກະໃບໄມ້ມັນຟັນໄປຟັນມາຢູ່ ບາດຕາມເນື້ອຕາມໂຕ ທຸກທໍລະມານ. ມີນະລົກທີ່ເຮົາມັກໄດ້ຍິນກັນນັ້ນວ່າ ໜາມອີ່ຫຍັງ? ໜາມງິ້ວ ເກີດຈາກກຳ ກຳຊົ່ວຂອງບຸກຄົນນັ້ນ. ເວລາຈະປີນຂຶ້ນໄປຫງາມງິ້ວ ມັນຈະສັກລົງມາທາງລຸ່ມ ຄົມແຫຼມ ເໝືອນກັບແກ້ວ ມັນຄົມແຫຼມຫັ້ນນະ. ເຈົ້າບໍ່ປີນຂຶ້ນ ຈາໂຍມພິບານມັນກະແທງ ປີນຂຶ້ນມັນກະບາດຂຶ້ນໄປພ້ອມ. ພໍຂຶ້ນໄປທາງເທິງ ພວກນົກ ພວກແຮ້ງ ພວກກາທີ່ມັນເກີດຈາກກຳຂອງຕົວເອງກໍສັບກິນ ກໍຕ້ອງລົງມາ. ໄອ້ໜາມຕົວງິ້ວມັນກໍທັງຂຶ້ນໄປ. ມັນເປັນແບບນີ້ ຂຶ້ນລົງ ຂຶ້ນລົງ ແຕ່ມັນບໍ່ຕາຍ ມັນເຈັບປວດທໍລະມານເດ້ເນາະ. ຫຼາຍອີກ ຫຼາຍຢ່າງ ຂຶ້ນໄປຮອດບາດສຸດທ້າຍ ອັນນີ້ເວົ້າລັດເລີຍເດີ ເຂົາໂຍນລົງນະລົກນ້ຳກົດແລ້ວ. ທໍລະມານບໍ່ລະ ຕົກລົງນ້ຳກົດອະ? ມັນຊິແມ່ນເລື່ອງທຳມະດາແມ່ນບໍ່? ເຂົາເອົາຂໍໄປເກາະຂຶ້ນມາ ຢາກໄດ້ຫຍັງ? ຫິວເຂົ້າ. ເຫຼັກง้າງປາກອອກ ເອົາຄີມໄປໜີບເອົາກ້ອນເຫຼັກທີ່ເຜົາໄຟແດງໆ ຍັດເຂົ້າໄປໃນປາກ ໄໝ້ປາກ ໄໝ້ລຳຄໍ ໄໝ້ລຳໄສ້ ທະລຸອອກທະວານໜັກ. ທໍລະມານບໍ່? ແຕ່ບໍ່ຕາຍ. ຢາກໄດ້ຫຍັງອີກ? ຫິວນ້ຳ ຫິວນ້ຳ ກະຫາຍນ້ຳ. ເຂົາກໍເອົານ້ຳທອງແດງ ນ້ຳເຫຼັກທີ່ຟົດເດືອດໆ ກອກເຂົ້າໄປອີກ. ມັນກໍໄໝ້ເຂົ້າໄປທຸລຸອອກທະວານໜັກ. ເຮັດແບບນີ້ແລ້ວກໍໂຍນກັບໄປ ເອົາໄປວຽນມາໃໝ່ ວຽນມາຮອດນີ້ແລ້ວກໍວຽນໃໝ່ນີ້ ວຽນແບບນີ້ ພະອົງຕັ້ງ ວຽນມາແບບນີ້ ບໍ່ມີທີ່ສິ້ນສຸດ ຈົນກວ່າກຳຊົ່ວມັນຈະໝົດໄປ. ນີ້ນະລົກມັນທຸກທໍລະມານແບບນີ້ເນາະ. ກວ້າງໃຫຍ່ໄພສານນະລົກນີ້ ບໍ່ຕ້ອງຢ້ານນະລົກເຕັມເດີ ໄລບອຍເດີ ບໍ່ຕ້ອງຢ້ານນະລົກເຕັມ. ຕົກນະລົກຫຼາຍປານໃດກໍບໍ່ມີເຕັມນະລົກນີ້ ມັນບໍ່ປະປົນກັນ ແຕ່ເຫັນກັນ ເຫັນກັນວ່າຜູ້ນີ້ທຸກທໍລະມານແບບນີ້ແບບນັ້ນ ແຕ່ມັນບໍ່ເຕັມຈັກເທື່ອ. ຫາກຜູ້ໃດສົນໃຈ ກໍປ່ອຍຈິດປ່ອຍໃຈຫຼາຍໆ ບໍ່ຕ້ອງສຳລວມນະ ບໍ່ຕ້ອງສຳລວມເນາະ. ເພິ່ນຖາມມາອີກເກາະ ເປັນຫຍັງຈັກຂຸວິນຍານເປັນຕົ້ນ ແມ່ນບໍ່ ຈຶ່ງມີເວທະນາເປັນ? ໂອ້ ເປັນຫຍັງມັນຄືບໍ່ເປັນໂສມະນັດ? ທຳມະຕາ ເພິ່ນວ່າ ຄວາມເປັນທຳມະດາຂອງມັນແບບນັ້ນ. ບໍ່ມີໃຜແຕ່ງໃຫ້ມັນ ເຈົ້າຈົ່ງເປັນອຸເບກຂາເດີ ໃຫ້ດວງນີ້ເປັນໂສມະນັດເດີ ໃຫ້ດວງນັ້ນເປັນໂທມະນັດ ບໍ່ມີໃຜແຕ່ງມັນ. ມັນເປັນທຳມະດາຂອງມັນແບບນັ້ນ ບໍ່ມີຈັກເທື່ອ. ອັນຈັກຂຸວິນຍານສຸກ ຈັກຂຸວິນຍານທຸກຫັ້ນບໍ່ມີ. ເຫັນຮູບລະສຸກ ເຫັນຮູບລະທຸກຫັ້ນບໍ່ມີ. ຕອນເຫັນຫັ້ນນະ ແຕ່ຫຼັງຈາກເຫັນແລ້ວ ຈັ່ງຄ່ອຍຄວາມສຸກທາງໃຈມັນເກີດຂຶ້ນໄດ້. ຕອບແບບງ່າຍໆດີເນາະ ເປັນທຳມະນິຍາມ ເປັນປົກກະຕິຂອງມັນແບບນີ້ ບໍ່ມີຜູ້ໃດແຕ່ງ ບໍ່ມີຜູ້ໃດ ມັນເປັນຂອງມັນເອງຂອງມັນແບບນີ້ ໂດຍອັດຕະໂນມັດຂອງມັນ. ເດີ ໄລບອຍເດີ ຢ່າຊິຖາມ ເປັນຫຍັງຂ້ານ້ອຍຄືເປັນຜູ້ຍິງ? ເປັນຫຍັງຕາຂ້ານ້ອຍຄືຕີບແທ້? ວ່າຊິຖາມຢູ່ນັ້ນ ເປັນທຳມະດາ. ມີຫຍັງອື່ນອີກບໍ່? ນິຍາມນີ້ມີຫຼາຍເດ້ ຂໍ້ກຳນົດ. ເຈົ້າເຄີຍເຫັນດອກຕາເວັນບໍ່? ດອກຕາເວັນນີ້ມັນບານໄປທາງໃດ? ແມ່ນຜູ້ໃດໄປເຮັດມັນ? ມັນຍ້ອນຫຍັງຈັ່ງຊີ້? ພີຊານິຍາມ ເປັນທຳມະດາຂອງພືດ. ເປັນຫຍັງໝາກພ້າວມັນຄືບໍ່ມີຕາທາງລຸ່ມ ມັນຄືມີຕາທາງເທິງ? ເປັນທຳມະດາ ບໍ່ມີໃຜແຕ່ງໃຫ້ມັນ ມັນເປັນທຳມະດາຂອງມັນ. ເປັນຫຍັງເຄືອເຂົາມັນຄືແລ່ນໄປຫາແຕ່ອັນຫຼັກຂຶ້ນໄປ? ເປັນທຳມະດາຂອງມັນ. ບາງທີກໍບໍ່ມີເຫດຜົນເນາະ ເປັນທຳມະດາ ທຳມະດາ. ມີອີກບໍ່? ນະມັດສະການພະອາຈານ ຂ້ານ້ອຍຂໍຖາມແດ່ ຖ້າມີຄົນໂກດ ຫຼືວ່າໃຈຮ້າຍ ຈະເຮັດຈັ່ງໃດໃຫ້ຄົນຄົນນັ້ນໃຈເຢັນລົງ? ໂອ້ເນາະ ຍາກແທ້ໆ ອັນນີ້ ຍາກແທ້ໆເດ້. ບາງເທື່ອຍິ້ມໃສ່ກໍວ່າເຮົາເຍາະເຍີ້ຍ ແມ່ນບໍ່? ຮ້າຍຄືນເພິ່ນວ່າຖຽງ. ເພິ່ນເລີຍບອກຈັ່ງຊີ້ເດີ ຈື່ເດີ ເພິ່ນບອກວ່າ ທຸດໂຖອັດຖັງນະຊານາຕິ ທຸດໂຖທຳມັງນະປັດສະຕິ ອັນທະຕະມັງຕະທາໂຫຕິ ຍັງໂທໂສສະຫະເຕນະລັງ. ຄົນໂກດຍ່ອມບໍ່ຮູ້ອັດ ຄົນໂກດຍ່ອມບໍ່ເຫັນທຳ ບໍ່ຮູ້ວ່າອັນໃດເປັນປະໂຫຍດ ບໍ່ເປັນປະໂຫຍດຕອນນັ້ນນະ ບໍ່ມີເຫດ ບໍ່ມີຜົນແນ່ນອນ. ບໍ່ຮູ້ເຫດ ບໍ່ຮູ້ຜົນຫຍັງເລີຍຕອນນັ້ນນະ ເຂົາເຈົ້າກຳລັງໂກດ. ບໍ່ວ່າເຮົາ ບໍ່ວ່າເຂົາເດ້ ຕອນໂກດຄືບໍ່ມີເຫດ ບໍ່ມີຜົນແນ່ນອນ. ເປັນຫຍັງຊິບໍ່ມີເຫດອາຈານ? ກະຂ້ານ້ອຍບອກໃຫ້ເຮັດອັນນີ້ ບໍ່ເຮັດເດ້ ຂ້ານ້ອຍກໍໂກດຕົວະ. ອັນນັ້ນແຫຼະເອີ້ນວ່າບໍ່ມີເຫດຜົນ. ອັນນັ້ນເຮົາວ່າເຮົາມີເຫດຜົນ ແຕ່ມັນບໍ່ມີເຫດຜົນ. ເຫດມັນຕ້ອງດີ ຜົນມັນຕ້ອງດີ. ຄັນໂກດນີ້ດີບໍ່? ບໍ່ດີເນາະ. ສະນັ້ນເຮົານີ້ນະ ບໍ່ສາມາດເຮັດໃຫ້ເຂົາເຊົາໂກດໄດ້. ຄັນພະພຸດທະເຈົ້າສາມາດເຮັດໃຫ້ຄົນເຊົາໂກດໄດ້ໝົດ, ຄົນຈະບໍ່ໄປນະລົກຍ້ອນໂກດເພິ່ນຈັກຄົນເລີຍ. ຂະໜາດພະພຸດທະເຈົ້າເດ້ ເຮັດບໍ່ໄດ້. ໄດ້ແຕ່ແຜ່ເມດຕາໃຫ້. ອ້າວ ບາງເທື່ອເຂົາກະອາດຈະຮູ້ສຶກດີຄືນມາ, ແຕ່ຕາບໃດກໍຕາມ ເຂົາບໍ່ສ້າງເຫດປັດໄຈໃຫ້ໃຈຕົວເອງອ່ອນລົງນີ້ ຕ້ອງເຂົາເຮັດເອງເດ້. ເຮົາຈະໄປຫ້າມຄວາມໂກດຄົນອື່ນບໍ່ໄດ້, ຄົນອື່ນຈະມາຫ້າມຄວາມໂກດເຮົາກໍບໍ່ໄດ້ຄືກັນ. ບໍ່ມີຜູ້ໃດເຮັດໄດ້, ບຸກຄົນນັ້ນຕ້ອງເຮັດເອງ. ແຕ່ເຮົາອາດຈະເປັນປັດໄຈໄດ້ໜ້ອຍໜຶ່ງເນາະ. ໂກດຂ້ອຍກໍນຶກແຕ່ແນວດີໆໃຫ້, ຂໍໃຫ້ເຈົ້າມີຄວາມສຸກ, ຂໍໃຫ້ມີຄວາມສຸກ. ແຕ່ບໍ່ໄດ້ໝາຍຄວາມວ່າ ບາງເທື່ອຄົນໂກດຕື່ມເດ້ ບາງເທື່ອນີ້ເນາະ. ບາງເທື່ອມິດ ຮ້າຍມາລະມິດ ຄືບໍ່ເວົ້າຫຍັງພຸ້ນນະ. ເວົ້າຂຶ້ນມາ ຖຽງອີກແລ້ວພຸ້ນນະ. ເບິ່ງດູຫັ້ນນະ. ຕົກລົງຊິໃຫ້ຂ້ອຍມິດ ຫຼືຊິໃຫ້ຂ້ອຍຖຽງດຽວນີ້? ໃຫ້ຂ້ອຍເວົ້າແດ່ບໍ່ ຫຼືວ່າຊິໃຫ້ຂ້ອຍມິດແທ້ດຽວນີ້? ກໍຍັງວ່າຕອນນັ້ນບໍ່ມີເຫດບໍ່ມີຜົນອີ່ຫຍັງ. ຄັນຢ່າງນີ້ກໍວ່າ ເອົາອີກແລ້ວ ບໍ່ສົນໃຈຂ້ອຍແມ່ນບໍ່ເຈົ້ານີ້ນະ ພຸ້ນນະ. ຄັນຍ່າງເຂົ້າມາຫາ ຮ້າຍກໍຍັງບໍ່ໜີຢູ່ ພຸ້ນນະ. ກໍຍັງວ່າບໍ່ມີເຫດບໍ່ມີຜົນຕອນນັ້ນນະເນາະ, ບໍ່ມີເຫດບໍ່ມີຜົນ. ເຮົາເຮັດໃຫ້ເຂົາບໍ່ໄດ້ເດີ້, ມີແຕ່ວ່າເຮົາບໍ່ສາມາດເຮັດແນວອື່ນໄດ້, ມີແຕ່ເຮົາສາມາດຄິດດີກັບເຂົາ. ໂອ້ ເນາະ ທີ່ເຂົາໂກດນີ້ນະ ກໍເພາະວ່າເຂົາຍັງບໍ່ໄດ້ເຫດບໍ່ໄດ້ຜົນ, ແຕ່ເຂົາທຸກເດ້ນີ້. ເຮົາໂກດນີ້ເຂົາທຸກ, ເຊົາທຸກຊະເດີ້ ເຊົາທຸກຊະເດີ້. ຄັນເມດຕາເກີດບໍ່ໄດ້ກໍຕ້ອງກະລຸນາ, ຄືເຮົາເວົ້າມາເມື່ອກີ້ນີ້ແຫຼະ. ເຮົາຈະເຮັດໃຫ້ເຮົາໄປໂກດເຂົາກໍພໍ. ເຮົາບໍ່ມີສິດເຮັດໃຫ້ເຂົາຢຸດໂກດເຮົາ, ແຕ່ເຮົາມີສິດໃນການຈະບໍລິຫານໃຈເຮົາບໍ່ໃຫ້ໂກດເຂົາ. ອັນໜ້າທີ່ຂອງເຮົາຄືໂຕນີ້. ໜ້າທີ່ຂອງເຮົາບໍ່ແມ່ນລະກິເລດຄົນອື່ນ, ໜ້າທີ່ຂອງເຮົາຄືລະກິເລດຂອງເຮົາເອງ. ແລະເພິ່ນເວົ້າໄວ້ຈັ່ງຊີ້ເດ້, ພະພຸດທະເຈົ້າບອກວ່າ ບຸກຄົນໃດໂກດຕອບບຸກຄົນທີ່ໂກດແລ້ວ ຊື່ວ່າຊົ່ວຊ້າຕ່ຳຊາມກວ່າຄົນທີ່ໂກດເຮົາອີກ. ຄັນເຂົາໂກດເຮົາແລ້ວນີ້ ເຂົາກໍຖືວ່າໃຈບໍ່ດີແລ້ວແຫຼະ, ຄັນເວົ້າພາສາຊົ່ວແລ້ວແຫຼະ, ບາບເກີດຂຶ້ນເປັນຊົ່ວໂລດແມ່ນບໍ່? ແຕ່ຫາກເຮົາໂກດຕອບເຂົານີ້ ເຮົາຊົ່ວແຮງກວ່າເຂົາອີກ. ພະພຸດທະເຈົ້າບອກແບບນີ້ເດ້. ເຮົາກໍເລີຍບໍ່ຕ້ອງຮັກສາໃຈຕົວເອງ. ເຮົາໂກດກໍຢ່າ, ເຮົາຈະບໍ່ໂກດຕອບ, ບໍ່ໂກດຕອບ. ຄັນໂກດຕອບກັນ ໂອ້ ກໍເປັນຟືນເປັນໄຟເນາະ. ເອົາແບບນີ້ເດີ ນາງຟ້າເດີ. ບໍ່ແມ່ນຖາມໃຫ້ແມ່ບໍ່ນີ້ເຈົ້າ? ເຈົ້າ ອະນຸຍາດອາຈານ ກາບນະມັດສະການອາຈານຄັບ. ຄັບ ຂ້ານ້ອຍຂໍອະນຸຍາດຖາມແດ່ ບໍ່ອີ່ຫຼີກໍບໍ່ໄປຖາມ. ອັນນ່າ ເຮົາຢາກຖາມເລື່ອງ ອັນນ່າ ວິທີຮັບມືກັບຄົນທີ່ວ່າມີພະລັງລົບຫຼາຍໆ ລັກສະນະເປັນແບບ ເພິ່ນເປັນຜູ້ຮູ້ໃນສາມໂລກ. ຖາມເວົ້າວ່າເພິ່ນຮູ້ໝົດ ແຕ່ວ່າເວລາເຮົາຊິລົມນີ້ ເຮົາເປັນຄູ່ຮ່ວມງານກັນເດ້ ເຈີກັບເພິ່ນເມື່ອໃດນີ້ ເພິ່ນນີ້ມັກ ເວລາປະຊຸມນີ້ ເພິ່ນຖຽງເອົາຫົວຕຳຝາ ອອກມາຍັງມາອະທິບາຍ ຂ້ານ້ອຍກໍຈົນເມື່ອຍ. ອັນເພິ່ນຜູ້ເປັນພະລັງລົບນີ້ນະ ເພິ່ນ ແຕ່ວ່າເຮົາກໍວ່າເນາະ ຂ້ານ້ອຍກໍວ່າ ເອົ້າ ເຮົາບໍ່ແມ່ນຫົວໜ້າເດ້ເນາະ ເຈົ້າມາປຶກສາຂ້ອຍນີ້ກໍສ່ຳມັນຢືນລົມກັບຕົ້ນໄມ້ນີ້ ເພາະວ່າຄືແຕ່ກ່ອນຂ້ານ້ອຍກໍຊິຕອບ ແລ້ວດຽວນີ້ຂ້ານ້ອຍກໍວ່າຢູ່ຊື່ໆ ບໍ່ໄດ້ຕອບເພິ່ນ ເພາະວ່າເພິ່ນຮູ້ໝົດແລ້ວ ເຮົາຊິຮັບມືຈັ່ງໃດເນາະ. ຄັນວ່າມັນບໍ່ມາທາງຢືນລົມກັນ ກໍມາທາງໂທລະສັບໄປເລີຍ. ໂອ້ຍ ຍາກຢູ່ເດ້ເນາະ ກັບຄົນທີ່ມີພະລັງລົບເນາະ. ຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະເນາະ ກິເລດເຂົານີ້ ໂອ້ຍ ເຮົາຮັບມືກັບກິເລດຕົວເອງມັນກໍພໍແຮງແລ້ວເນາະ ຍັງຕ້ອງມີມາກິເລດຄົນອື່ນນີ້ ໂອ້ຍ ລຳບາກເດ້ ລຳບາກ. ແຕ່ໃນສ່ວນເບື້ອງຕົ້ນກໍຄື ເປັນຜູ້ຟັງທີ່ດີ ເປັນຜູ້ຟັງທີ່ດີກ່ອນ. ກໍຢ່າລືມພົມວິຫານນັ້ນແຫຼະ ມັນຕ້ອງມາເດ້. ບໍ່ຈະໂກດເຂົາສ່ຳໃດນີ້ ແມ່ນບໍ່? ເຈົ້າກໍມາເວົ້າໃນເລື່ອງແບບນີ້ກັບຂ້ອຍນະ ມັນຈະເລີ່ມໂກດແມ່ນບໍ່? ເຮົາກໍຈະມີຄວາມຮູ້ສຶກລົບເກີດຂຶ້ນ ເພາະອາໄສເຂົາເຈົ້ານັ້ນແຫຼະ. ເມດຕາມັນກໍຕ້ອງມາ ກະລຸນາມັນກໍຕ້ອງມາ, ມຸທິຕາກໍຕ້ອງມາ, ອຸເບກຂາມັນກໍຕ້ອງມາເດ້. ບາງເທື່ອກໍຕ້ອງຄິດດີໆເນາະ, ຄິດດີໆກັບເຂົາເຈົ້າກ່ອນ, ຟັງກ່ອນ. ບາງເທື່ອມີຜູ້ຟັງເຂົາແລ້ວ ເຂົາໃຈເຢັນລົງໄດ້ເດ້ ບາງຄົນນະ ໃຈເຢັນລົງໄດ້, ຍອມຮັບຟັງເຂົາກ່ອນ, ບໍ່ຕ້ອງຟ້າວໃຫ້ເຫດຜົນອີ່ຫຍັງເທື່ອ, ໃຫ້ເຂົາເວົ້າໄປໝົດກ່ອນ ແລ້ວຈັ່ງຄ່ອຍລວມເລື່ອງຄົນອື່ນທີ່ມີຄະຕິໃຫ້ເຂົາ ໄປຕອບໂຕ້ເລື່ອງນັ້ນກັບເຂົາບໍ່ໄດ້ແນ່ນອນ, ເພາະເຂົາຢືນການແລ້ວວ່າແນວນີ້ເທົ່ານັ້ນ. ບໍ່ແມ່ນແຕ່ເຂົາເປັນ, ບາງເທື່ອເຮົາກໍເຄີຍເປັນເດ້ເນາະ. ບາງເທື່ອເຫັນແຕ່ມຸມນີ້ ແບບນີ້ ແບບນີ້ຊີ້ນະ, ເຫດຜົນໝູ່ມາເປັນຮ້ອຍ ເຮົາບໍ່ເອົາເລີຍ. ພຸ້ນໄປໄດ້ຍິນເດັກນ້ອຍລົມກັນແບບນີ້ ແປັບໆໆ ໂອ້ຍ ນີ້ ບາງເທື່ອເຂົາຢ້ານເສຍປຽບນຳໄດ້ ບອກຕັ້ງອັນເຮົາໄປບອກນີ້ນະ ບາງເທື່ອນີ້ນະ ບໍ່ໄດ້ເດ້. ຄັນຊັ້ນເນາະ ເປັນຜູ້ຟັງທີ່ດີກ່ອນ, ໃຫ້ເຂົາເວົ້າມາໃຫ້ໝົດກ່ອນ ແລ້ວຈັ່ງຄ່ອຍຫາອຸບາຍເວົ້າເລື່ອງອື່ນທີ່ມັນສອດແຊກອັນນີ້ເຂົ້າໄປໜ້ອຍໜຶ່ງ ໃຫ້ເຂົາໄດ້ສະຕິຂຶ້ນມາ. ຄັນການຕອບໂຕ້ໄປໃນຂະນະນັ້ນບໍ່ໄດ້ແນ່ນອນ, ແຕ່ວ່າຄົນທີ່ຈະອົດທົນໄດ້ບໍ່ແມ່ນງ່າຍເດ້. ຄັນເມດຕາບໍ່ມີ, ກະລຸນາບໍ່ມີ, ມຸທິຕາບໍ່ມີ, ອຸເບກຂາບໍ່ມີນີ້ແລ້ວເລີຍເນາະ. ໃຫ້ເອົາພົມວິຫານນັ້ນແຫຼະໄປໃຊ້ ເພາະວ່າພະຍາຍາມປາດຖະໜາດີກັບເຂົາ. ຄັນເຫັນວ່າເຂົາເປັນທຸກກໍ ຂໍໃຫ້ເຈົ້າພົ້ນຈາກທຸກເດີ ແມ່ນບໍ່? ນຶກໃນໃຈເລື້ອຍໆຫັ້ນນະ. ຖ້າເຂົາວ່າເຂົາໄດ້ເວົ້າແລ້ວເຂົາມີຄວາມສຸກກໍ ໃຫ້ເຈົ້າສຸກດົນໆເດີ. ແຕ່ບາງເທື່ອກໍຕ້ອງວາງໃຈເປັນກາງໆ, ເຂົາຄິດດີຄິດບໍ່ດີກໍ ໂອ້ ເປັນໜ້າທີ່ຂອງເຂົາ, ເຂົາຕ້ອງໄດ້ຮັບວິບາກຜົນຂອງເຂົາເອງ. ຄັນເຮົາໃສ່ໃຈໄດ້ແບບນີ້ ໃຈເຮົາກໍບໍ່ເສຍຫາຍ. ແຕ່ວ່າເຮົາຕ້ອງເຮັດຕັ້ງແຕ່ຕອນນີ້ເດ້, ບໍ່ແມ່ນຕອນແຕ່ເຂົາມາພໍ້ເດ້. ຄັນພໍ້ກັບເຂົາແລ້ວຈະເຮັດນີ້ ໂອ້ ຍາກຢູ່ເດ້. ເຮົາກໍເລີຍຕ້ອງຝຶກເຮັດແບບນີ້ເນາະ. ຄືເຮົາອັນອອກກຳລັງກາຍນະ ອອກຕັ້ງ ເຮົາກໍຕ້ອງຝຶກໄວ້ແຕ່ດົນໆ ແມ່ນບໍ່? ເວລາຕອນເຮົາໄປໃຊ້ມັນຈະງ່າຍບໍ່? ງ່າຍ. ຕ້ອງໄດ້ຝຶກຕັ້ງແຕ່ຕອນນີ້. ຍັງຈັກໂມງແລ້ວນີ້? ອໍ ຍັງມີຄຳຖາມຢູ່ບໍ່? ຂ້ານ້ອຍຢາກຖາມວ່າ ໂທດຂອງການເຄົາລົບພະພຸດທະເຈົ້າ ຈັ່ງເຊັ່ນວ່າ ບາງຄົນນີ້ໄປລ້າງທໍ່ ຫຼືວ່າລ້າງເຈດີ ບໍ່ມີຄວາມເຄົາລົບຈິງໆ ຫຼືບາງຄົນກະຍ່າງຖືເກີບເຂົ້າໄປ ຈັ່ງເຊັ່ນວ່າ ໄປວັດຫຼວງ ແລ້ວເຫັນຫຼາຍໆຄົນແບບບໍ່ມີຄວາມເຄົາລົບເລີຍ ໃສ່ເກີບ ໃສ່ນັ້ນເຂົ້າໄປ ຖາມວ່າມັນຈະມີໂທດແບບໃດ? ໂທດໃນຄວາມບໍ່ເຄົາລົບຕໍ່ພະພຸດທະເຈົ້າແມ່ນບໍ່? ໄອ້ຄຳວ່າບໍ່ເຄົາລົບມີສອງແບບ ແບບທີໜຶ່ງກໍຄືເຂົາບໍ່ເຄົາລົບພະພຸດທະເຈົ້າຕອນຍັງມີພະຊົນຊີບຢູ່ ເຂົ້າໄປໃກ້ກະໃສ່ໝວກເຂົ້າໄປເນາະ ຫຼືວ່າເວົ້າອີ່ຫຍັງແບບບໍ່ໄດ້ເກງໃຈເພິ່ນເລີຍຊີ້ນະ. ຈັ່ງຊີ້ເປັນຕົ້ນ ເອີ້ນວ່າບໍ່ເຄົາລົບຕອນເພິ່ນຍັງມີພະຊົນຊີບຢູ່. ແຕ່ຕອນທີ່ເພິ່ນປະລິນິບພານແລ້ວຫັ້ນນະ ບ່ອນໃດເປັນບ່ອນຊື່ເຖິງເພິ່ນ? ຈະເປັນລານຕົ້ນສີມະຫາໂພບໍ? ພະພຸດທະປະຕິມາບໍ? ອຸເທສິກະເຈດີບໍ? ຈັ່ງຊີ້ນະ. ຫາກໃສ່ເກີບເຂົ້າໄປແດ່ ໃສ່ໝວກເຂົ້າໄປແດ່ ກາງຄັນຮົ່ມເຂົ້າໄປແດ່ ເປັນຕົ້ນນີ້ ເອີ້ນວ່າບໍ່ເຄົາລົບ. ຖາມວ່າມີໂທດບໍ່? ໃຫ້ເບິ່ງສະພາບໃຈ. ບາງເທື່ອບາງຄົນຫັ້ນນະ ເຂົາກໍລືມປົດເກີບດອກ ແຕ່ເຂົາກໍສວດ ອິຕິປິໂສ ອະລະຫັງ ສຳມາສຳພຸດໂທ ໄປ ໃຈຕົວນັ້ນກໍເປັນກຸສົນຢູ່ ກໍມີໄດ໋ ໃຈເປັນກຸສົນຢູ່ກໍມີເນາະ. ເນື່ອງຈາກວ່າບໍ່ຮູ້ໂທດ ບໍ່ຮູ້ໂທດຂອງການໃສ່ຂຶ້ນໄປຫັ້ນນະ. ແຕ່ຫາກເຂົາບໍ່ສົນເລີຍ ຢ່າເຖາະ ບໍ່ເປັນຫຍັງດອກ ພື້ນສະອາດສະອາດກໍຢຽບຂຶ້ນໄປ ໃສ່ເກີບຢຽບຂຶ້ນໄປ. ໂອ້ ອັນນີ້ໃຈເສຍຫາຍແທ້ເນາະ ໃຈເສຍຫາຍ. ພວກເຮົາເຄີຍໄດ້ຍິນເລື່ອງຂອງພະເຈົ້າພິມພິສານບໍ່? ແມ່ນຜູ້ໃດຂ້າພະເຈົ້າພິມພິສານ? ລູກຊາຍແມ່ນບໍ່? ພະເຈົ້າອາຊາດສັດຕູ. ຂໍເວົ້າເລື່ອງລາວໜ້ອຍໜຶ່ງ. ພະເຈົ້າອາຊາດສັດຕູນີ້ ນັບຕັ້ງແຕ່ລາວຢູ່ໃນທ້ອງແມ່ລາວ ລາວມາປະຕິສົນທິໃນທ້ອງແມ່ລາວ ແມ່ລາວນີ້ແພ້ທ້ອງ ແພ້ບໍ່ ແມ່ອອກນິງ? ແຕ່ວ່າແພ້ຂອງລາວນີ້ແພ້ໂຫດ ຢາກກິນເລືອດພໍ່. ເມຍນີ້ຢາກກິນ ມະເຫສີຂອງພະເຈົ້າພິມພິສານນີ້ ຢາກກິນເລືອດທີ່ອອກຈາກແຂນລາວນີ້ນະ ດຽວນີ້. ແຕ່ວ່າບໍ່ກ້າເວົ້າ ໂອ້ ຈົນຈ່ອຍຜອມໂຊລົງ. ພະເຈົ້າພິມພິສານກໍມາຖາມ ເປັນຫຍັງພະມະເຫສີບໍ່ບອກ? ບອກມາໂລດວ່າຊັ້ນ. ບໍ່ກ້າບອກ. ບອກໂລດ ບໍ່ເປັນຫຍັງດອກ. ຂ້ານ້ອຍຢາກກິນເລືອດອອກຈາກແຂນພະອົງຫັ້ນນະ. ພະລາຊາຈັບກະໂຖທອງຄຳມາ ເອົາມີດເພິ່ນນະກຣີດ ກຣີດແຂນອອກ ເອົາເລືອດໃຫ້ກິນ. ຍ້ອນຫຍັງ? ຮັກລູກ ຢ້ານລູກຕາຍ ຢ້ານລູກຢູ່ໃນທ້ອງຫັ້ນຕາຍ ຮັກແຮງຫັ້ນນະ. ກຣີດເລືອດໃຫ້ກິນ. ໝໍໂຫນກໍມາທຳນາຍເລີຍວ່າ ພະລາຊະໂອລົດນີ້ຈະມາຂ້າພໍ່ ຈະມາເປັນສັດຕູຂອງພໍ່. ຕອນເກີດມາກໍເລີຍຕັ້ງຊື່ວ່າ ອະຊາຕະສັດຕູ ຜູ້ບໍ່ເປັນໃຜ ຕັ້ງແຕ່ເກີດນີ້ນະ ຜູ້ບໍ່ເປັນສັດຕູກັບຜູ້ໃດນະ ຕັ້ງຊື່ປາບເຂົາໄວ້. ຫຼັງຈາກລາວໃຫຍ່ມາບັດນີ້ ໄປຄົບຄ້າສະມາຄົມກັບພະເທວະທັດ. ພະເທວະທັດກໍຍົວະໃຫ້ຂ້າພໍ່ ລາວຊິໄປຂ້າພະພຸດທະເຈົ້າ. ພະເທວະທັດນີ້ນະ ລາວຊິເປັນພະພຸດທະເຈົ້າເອງ ໃຫ້ພະເຈົ້າອະຊາດສັດຕູນີ້ເປັນກະສັດ. ພະເຈົ້າອະຊາດສັດຕູກໍເຊືອງມີດເຂົ້າໄປ ເຊືອງກິດນະ ທີ່ຈະໄປປົງພະຊົນພະລາຊະບິດາ. ພວກເສນາອາມາດເຫັນພິລຸດ ກໍເລີຍໄປຈັບໂຕໄດ້ ຈັບມາຟ້ອງພະລາຊາ. ໄອ້ຮັກລູກນີ້ກະລຳອຽງຢູ່ນີ້ເນາະ ກໍເລີຍວ່າ ຖາມລູກຊາຍ ເປັນຫຍັງເຈົ້າຈຶ່ງເຮັດແບບນີ້? ຢາກຄອງລາດ. ບໍ່ຕ້ອງຍາກລູກ ພໍ່ມອບໃຫ້ເຈົ້າເລີຍ ລາຊະບັນລັງນີ້ນະ ວ່າຊັ້ນ. ເຈົ້າບໍ່ຕ້ອງຢາກຂ້າພໍ່. ພວກອາມາດບາງພວກກໍບອກບໍ່ເຫັນດີນຳ ຕ້ອງຂັບໄລ່ພະລາຊະໂອລົດໜີ ປົດຖິ້ມອາມາດທີ່ບໍ່ຮັກລູກລາວຫັ້ນນະ. ຫຼັງຈາກລາວຂຶ້ນຄອງລາດບາດນີ້ ພະເຈົ້າອະຊາດສັດຕູເນາະ ພະເທວະທັດກໍຍັງມາເວົ້າອີກເດ້. ທຳມະດາພະລາຊານີ້ເປັນເໝືອນກັບໝາຈິ້ງຈອກເຖົ້າເດ້ ແຫວ້ງກັດຍາມໃດກໍໄດ້ເດ້ ວ່າຊັ້ນ. ເຈົ້າຕ້ອງຂ້າຖິ້ມ. ລາວກໍບອກ ໂອ້ຍ ບໍ່ກ້າຂ້າແລ້ວ ບໍ່ກ້າຂ້າແລ້ວ ວ່າຊັ້ນ. ຄັນບໍ່ຂ້າ ດຽວເຈົ້າຈະບໍ່ໄດ້ຄອງລາດ ດຽວລາວຈະເອົາຄືນ. ຕັດສິນໃຈຈັບພໍ່ໄປຂັງ ຂອງຕັ້ງ ຂັງໃຫ້ອົດອາຫານຕາຍ ບໍ່ຍອມຂ້ານະ ໃຫ້ອົດອາຫານຕາຍເອງ. ແຕ່ວ່າເນຍ ພະມະເຫສີຂອງເພິ່ນນີ້ກໍເຊືອງອາຫານເຂົ້າໄປໃຫ້ກິນ ຂໍໄປຢ້ຽມກໍເຊືອງອາຫານໄປເທື່ອລະໜ້ອຍຊີ້ເນາະ ກໍບໍ່ຕາຍຈັກເທື່ອ. ກໍຖາມທະຫານຍາມວ່າ ເປັນຫຍັງຄືບໍ່ຕາຍຈັກເທື່ອ? ພະມະເຫສີເຂົ້າໄປຢ້ຽມວ່າຊັ້ນ ເອົາອາຫານເຂົ້າໄປໃຫ້. ຄັນຊັ້ນກວດໝົດກ່ອນພະມະເຫສີຈະເຂົ້າໄປຢ້ຽມ ບໍ່ໃຫ້ເອົາອາຫານເຂົ້າ. ພະມະເຫສີເພິ່ນກໍເອົາພວກເນີຍໃສ ພວກນ້ຳເຜິ້ງນີ້ທາໂຕບາດນີ້ ໄປໃຫ້ພະລາຊາເລຍເອົາ. ກວດອາຫານມັນກໍບໍ່ມີແຕ່ຕິດໃນໂຕ ເລຍເອົາ ກໍບໍ່ຕາຍຈັກເທື່ອ. ກໍເລີຍຖາມວ່າ ເປັນຍ້ອນຫຍັງຈຶ່ງບໍ່ຕາຍ? ເຫັນພະລາຊາເລຍຕາມແຂນຕາມຂາພະມະເຫສີຢູ່ວ່າຊັ້ນ ເລຍກິນອັນພວກເນີຍໃສອີ່ຫຍັງຫັ້ນນະ. ກະຊັ້ນຫ້າມພະມະເຫສີ ບໍ່ໃຫ້ເຂົາຢ້ຽມເດັດຂາດ ບໍ່ໃຫ້ເຂົາຢ້ຽມ. ທີນີ້ກໍເລີຍນັ່ງສະມາທິບາດນີ້ ອອກຕັ້ງນັ່ງສະມາທິ ເດີນຈົງກົມ ບໍ່ຕາຍຈັກເທື່ອ ອາໄສປີຕິທີ່ເກີດຈາກການປະຕິບັດທຳຫັ້ນນະ. ກໍເລີຍໄປຖາມທະຫານຍາມ ພໍ່ຂ້ອຍເປັນຫຍັງຄືບໍ່ຕາຍຈັກເທື່ອ? ເຫັນເພິ່ນເດີນຈົງກົມວ່າຊັ້ນ. ຄັນຊັ້ນໃຫ້ພວກເຈົ້າເອົາມີດໂກນໄປກຣີດຕີນ ທາເກືອໃສ່ ເອົານ້ຳມັນທາ ແລ້ວກະຍ່າງໄຟວ່າຊັ້ນ. ອັນສະເພາະກຣີດຕີນກໍພໍແຮງແລ້ວ ບໍ່ຕ້ອງຕັ້ງ ເອົາເກືອທາອີກ ແສບບໍ່? ເອົານ້ຳມັນຊະໂລມເຂົ້າໄປ ມັນເຂົ້າໄປຮອດໃນແຜເນາະ ແລ້ວໄປຍ່າງໄຟ ໄຟກໍເອົາໄຟອັນໄມ້ແຂນຊັ້ນເດ້ ກ້າບໍ່ກ້ານີ້ຍ່າງຕີນພໍ່ເພິ່ນ ສຸກພຸ້ນແຫຼະ ຍ່າງບໍ່ໄດ້ບາດນີ້ ກໍໄດ້ແຕ່ນັ່ງ ບໍ່ດົນກໍສະຫວັນນະຄົດ. ມື້ທີ່ເພິ່ນສະຫວັນນະຄົດຫັ້ນນະ ກໍເປັນມື້ທີ່ລູກຊາຍຂອງພະເຈົ້າອະຊາດສັດຕູເກີດ. ອາມາດກໍເລີຍນຳຂ່າວສານມາບອກ ມະຫາລາດມີຂ່າວສອງຂ່າວຈະມາບອກ ຂ່າວດີກັບຂ່າວຮ້າຍ. ພະອົງຈະເອົາຂ່າວໃດກ່ອນ? ເອົາຂ່າວດີກ່ອນ. ພະລາຊະໂອລົດຂອງພະອົງປະສູດແລ້ວ ລູກຊາຍເຈົ້າເກີດແລ້ວ ເພິ່ນ. ໂອ້ຍ ຮັກອັນລູກຊາຍຄົນແລກອະ ພວກຕັ້ງເອີຍ ຮັກຂະໜາດເລີຍ. ນຶກເຖິງພໍ່ຕົວເອງນີ້ເນາະ ພໍ່ຂ້ອຍຊິຮັກຂ້ອຍແບບນີ້ບໍ່? ພໍ່ຂ້ອຍກໍໜ້າຈະຮັກຂ້ອຍແບບນີ້ແຫຼະ. ໃຈເລີ່ມອ່ອນລົງແລ້ວບາດນີ້. ເອົາຂ່າວຮ້າຍບາດນີ້ ພະລາຊະບິດາຂອງພະອົງສະຫວັນນະຄົດແລ້ວ. ໄຫ້ເລີຍ ພະເຈົ້າອະຊາດສັດຕູ ນຶກເຖິງວ່າພໍ່ນີ້ໜ້າຈະຮັກເຮົາຄືກັນ. ໄປຖາມແມ່ເພິ່ນ ພະລາຊະບິດາຮັກລູກບໍ່? ໂອ້ຍ ຄົນໂງ່ເອີຍ ແມ່ນໃຜຊິຮັກເຈົ້າທໍ່ພໍ່ເຈົ້າອີກແລ້ວ ວ່າຊັ້ນ. ເຈົ້າເປັນສີຍັງດູດໃຫ້ຄາປາກນະ ບໍ່ໃຫ້ເຈົ້າເຈັບນີ້ນະ. ແມ່ຢາກກິນເລືອດນີ້ນະ ຍັງກີດເອົາເລືອດຂອງພະອົງອອກມາໃຫ້ກິນນະ. ແມ່ນໃຜຊິຮັກເຈົ້າທໍ່ພໍ່ເຈົ້າ ວ່າຊັ້ນ. ໄຫ້ຢູ່ຫັ້ນແຫຼະ ແຕ່ວ່າຂ້າພໍ່ໄປແລ້ວ. ສຸດທ້າຍເພິ່ນເອງກໍຖືກລູກຂ້າເດ້ ເພິ່ນນີ້ກໍໄດ້. ມັນສືບທອດກັນມາຫຼາຍລຸ້ນຄົນ ອັນຕະກຸນເພິ່ນນີ້ ຫຼັງຈາກເພິ່ນເຫັນແລ້ວນີ້ນະ ເນາະ. ອັນນີ້ຂໍສະຫຼຸບສ່ຳນີ້ກ່ອນ ເວົ້າສູ່ຟັງວ່າ ພະເຈົ້າພິມພິສານນີ້ເປັນຫຍັງລາວຄືຖືກກີດຕີນ ເອົາເກືອທາ ເອົານ້ຳມັນຊະໂລມ ເພາະໃນອະດີດຕະການຫັ້ນນະ ລາວບໍ່ເອື້ອເຟື້ອ. ລາວຂຶ້ນໄປໃນເສນາສະນະສົງນີ້ ລາວກໍໃສ່ເກີບໄປ ບາງເທື່ອກໍຕີນເປື້ອນໆກໍຢຽບໄປ ໄປຢຽບອາສະນະທີ່ນັ່ງຂອງພະສົງພ້ອມ ເຂົ້າໄປຕາມລານໂພລານເຈດີ ລາວກໍບໍ່ເຄົາລົບ ໃສ່ເກີບເຂົ້າໄປແບບນີ້ແຫຼະ ເປັນເຫດໃຫ້ລາວຕ້ອງຖືກແຫກຕີນແບບນີ້ພີ່ນ້ອງ. ລະວັງໄດ໋ ພວກເຮົາກໍໄດ້ເນາະ ເວລາເຮົາໄປໃຊ້ສອຍເສນາສະນະສົງຫັ້ນນະ ກະເຊັດຕີນໃຫ້ມັນດີໆ. ພະເຈົ້າພະສົງກໍຄືກັນໄດ໋ ພະເຈົ້າພະສົງນີ້ມີຂໍ້ວັດເລີຍ ຫາກພະເຈົ້າພະສົງນີ້ລ້າງຕີນບໍ່ດີ ຂຶ້ນກຸຕິນີ້ບໍ່ໄດ້. ລ້າງແລ້ວເຊັດບໍ່ແຫ້ງກໍຫ້າມຂຶ້ນ ຫ້າມຢຽບກຸຕິວິຫານຂອງສົງເດ້. ຕ້ອງຂະໜາດນັ້ນເລີຍເດ້ ພະສົງນີ້ກໍໄດ້. ຄັນຊັ້ນຍາດໂຍມກໍຄືກັນເນາະ ເວລາໄປເຮົາກໍພະຍາຍາມເຊັດໃຫ້ດີ ເອື້ອເຟື້ອໄວ້ຫັ້ນນະ ເອື້ອເຟື້ອໄວ້ ກໍປະມານນັ້ນແຫຼະເນາະ. ໂທດຂອງມັນກໍຄືເປັນເຫດໃຫ້ຖືກແບບນີ້ແຫຼະ ເໝືອນກັບພະເຈົ້າພິມພິສານນີ້ແຫຼະ. ໜ້າຈະພໍເຂົ້າໃຈເນາະ. ໝົດແລ້ວແຫຼະເນາະ ຄົງຈະພໍສົມຄວນ. ອະນຸໂມທະນາບຸນນຳຍາດຕິທຳໝົດສູ່ຜູ້ສູ່ຄົນເດີ ທີ່ຮ່ວມໃຈກັນມາຟັງສິນຟັງທຳ ສົນທະນາປາໄສທຳມະໃນຄ່ຳຄືນນີ້. ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.